ສະບາຍດີທ່ານຜູ້ຊົມທາງບ້ານທີ່ເຄົາລົບທຸກໆທ່ານ. ມາອີກແລ້ວພີ່ນ້ອງ ຍອດຊາຍບັກມ່ວງຢາກບອກ ໂອ້ຍ ມາພ້ອມກັບສຽງໄອ ຢ້ານພີ່ນ້ອງບໍ່ຮູ້ວ່າເປັນຫວັດເປັນໄອ ພີ່ນ້ອງເອີຍ. ໂຕຄົນນີ້ບໍ່ໄດ້ຮອດໜ້າຈໍທີວີ ຮອດສຽງໄອມາກ່ອນ ຈັ່ງຊີ້ຕົວະ ເລື່ອງເຈັບເລື່ອງເປັນ ແຕ່ວ່າເຮັດຈັ່ງໃດເນາະ ຄິດຮອດພີ່ຮອດນ້ອງ ບໍ່ຢາກມາກໍໄດ້ມາ ຈະເພາະວ່າຄວາມຄິດຮອດຄິດເຖິງນີ້ລະພີ່ນ້ອງ. ແຕ່ວ່າມື້ນີ້ຊິຢູ່ໄດ້ຮອດຈັກນາທີ ຜູ້ຂ້າກໍບໍ່ວ່າກັນເນາະ ຈະພະຍາຍາມຢູ່ກັບພີ່ກັບນ້ອງ ໂອ້ລົມໃຫ້ພີ່ໃຫ້ນ້ອງ ມີຂ່າວຄາວແນວໃດກໍມາເວົ້າສູ່ກັນຟັງເນາະ ເນາະ. ຄັນບໍ່ມາກໍຈັ່ງຊີ້ແຫຼະພີ່ນ້ອງ ສອງມື້ ເກືອບສອງມື້ວ່າຊັ້ນຊະ ຄິດຮອດພີ່ນ້ອງຫອມໆຢູ່. ພີ່ນ້ອງໄດ້ເປັນຈັ່ງໃດ? ຄັນວ່າຢູ່ດີມີແຮງຢູ່ບໍ່? ສຸກຂີໝັ້ນສະເໝີມັນເຄືອເກົ່າ ສຸກຢູ່ລ້ວນສະເໝີດ້າມດັ່ງດຽວຢູ່ບໍ່ ພີ່ນ້ອງບ້ານເຮົາ? ດິນຟ້າອາກາດເປັນຈັ່ງໃດເຂົານີ້? ແຕ່ສະເພາະທາງມິນິໂຊຕານີ້ ຮ້ອນໆໜາວໆ ແລ້ວກໍຝົນຕົກເນາະ ມື້ນີ້ເອົ້າເຂົານີ້ ນີ້ລະພາໃຫ້ເຮົາເປັນຫວັດເປັນໄອໄດ້ງ່າຍ. ກໍຄືຜູ້ຂ້ານີ້ ຄັນຊິເວົ້າແລ້ວ ພູມແພ້ເນາະ ຈະວ່າດີບໍ່ເປັນ ແຕ່ວ່າໄຄ ແຕ່ວ່າມີສະໝຸນໄພມາທຸນເລົາເບົາບາງ ແຕ່ວ່າກະເຮັດຈັ່ງໃດບໍ່ເປັນແລ້ວເນາະ ມັນບໍ່ແມ່ນຢາວິເສດ ເສຍມັນດີໂລດມັນກໍບໍ່ດີ ພີ່ນ້ອງເອີຍ ຈັ່ງວ່າ ຈັກໜ່ອຍວ່າ ໂອ້ຍ ຍອດຊາຍບໍ່ມາຫາແລ້ວ ເພາະວ່າບໍ່ແມ່ນ ບໍ່ສະບາຍ ກໍເລີຍບໍ່ໄດ້ມາເນາະ. ຢ່າໄປວ່າຈັ່ງຊັ້ນຈັ່ງຊີ້ ຜູ້ຂ້ານີ້ ໂອ້ຍ ແຮ່ງຄິດຮອດພີ່ນ້ອງ. ຈັ່ງວ່າມື້ນີ້ກໍລອງໆມາເບິ່ງວ່າຊິໄດ້ຈັກນາທີ ເພາະວ່າຍ້ອນຫຍັງເປັນຫ່ວງພີ່ນ້ອງເນາະ ເພາະວ່າເຮົາຊິມີການຈັບສະຫຼາກຊິງໂຊກຊິງລາງວັນກັນແລ້ວ ຈັ່ງວ່າຢາກໃຫ້ພີ່ນ້ອງຫັ້ນມີສ່ວນໄດ້ຮ່ວມ ຈັ່ງວ່າຢາກມາໂອ້ມາລົມໃຫ້ພີ່ນ້ອງເຮົາຜູ້ທີ່ຍັງບໍ່ໄດ້ໂທລະສັບເຂົ້າມາເຂົາໄດ້ ໃຫ້ໂທເຂົ້າມາ. ກ່ອນອື່ນເນາະ ກ່ອນຊິເວົ້າເລື່ອງຈັບສະຫຼາກ ກໍຂໍຖາມຂ່າວຊະກ່ອນ ເປັນຈັ່ງໃດພໍ່ຕູ້ແມ່ນາຍ ພໍ່ລຸງແມ່ປ້າທຸກຜູ້ທຸກຄົນ ບໍ່ວ່າທາງສະຫະລັດອາເມລິກາ ທາງຄານາດາ ຫຼືວ່າທົ່ວທຸກມຸມໂລກເນາະ ຢູ່ດີມີແຮງກັນໝົດຢູ່ບໍ່ຂ້ານ້ອຍ ຫຼືວ່າມີຂ່າວແນວໃດ ຢ່າລືມສົ່ງຂ່າວສົ່ງຄາວມາໄດ້ເດີຂ້ານ້ອຍເດີ ໃນລາຍການຕີຄ້ອງຮ້ອງປ່າວ ລາຍການຂອງຂ້ານ້ອຍຍອດຊາຍບັກມ່ວງຢາກໂບກ. ຊຶ່ງລາຍການນີ້ກໍມີໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມກັນເປັນປະຈຳ ທຸກໆແລງວ່າຊັ້ນຊະ ບໍ່ວ່າມື້ນັ້ນມື້ນີ້ລະ ທຸກໆແລງ ເຈັດມື້ກໍແມ່ນຕໍ່ອາທິດໂລດລະເນາະ. ນອກຈາກວ່າມື້ໃດບໍ່ໄດ້ມາ ກໍມີຣີຣັນໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມກັນ ເລີ່ມຕັ້ງແຕ່ເວລາ 7 ໂມງແລງຫາ 9 ໂມງ ຕາມເວລາຂອງເຊັນໂຕທາມ ຫຼືວ່າເວລາຂອງມິນິໂຊຕາ ຫຼືວ່າວິສຄອນຊິນເຮົານີ້ແຫຼະເນາະ. ເພາະວ່າຕອນນີ້ກໍ 7 ໂມງ 10 ນາທີ ຕາມເວລາທ້ອງຖິ່ນ ປະມານ 12 ນາທີວ່າຊັ້ນຊະ ຕາມເວລາຂອງທ້ອງຖິ່ນເນາະ ກໍບໍ່ວ່າກັນ ແຕ່ວ່າເວລານີ້ມັນກໍແລ້ວແຕ່ເນາະ ແຕ່ລະເຂດແຕ່ລະເມືອງບໍ່ຄືກັນ. ສຳລັບຢູ່ສະຫະລັດອາເມລິກາເຮົາ ທາງເວັສນີ້ກໍພຸ້ນລະ ປາເຂົ້າໄປ 9 ໂມງ 10 ໂມງແລ້ວ ແຕ່ວ່າທາງອີສ ຂໍໂທດ ແຕ່ທາງເວັສນີ້ ໂອ້ຍ 5 ໂມງກວ່າໆ ຍັງບໍ່ໄດ້ກິນເຂົ້າແລງຊ້ຳເນາະ ກໍບໍ່ວ່າກັນແຫຼະ ກໍຄ່ອຍເຮັດຄ່ອຍທຳກັນໄປ. ຈັ່ງໃດກໍຂໍຖາມຂ່າວຫາໝົດສູ່ຜູ້ສູ່ຄົນເນາະ ເນາະ ພີ່ນ້ອງບ້ານເຮົາ. ຈັ່ງໃດກໍຕາມເດີ ບັດນີ້ມາເວົ້າເລື່ອງຈັບສະຫຼາກເນາະ ເພາະວ່າເປັນຫຍັງເຮົາຈັ່ງມີການຈັບສະຫຼາກ ພີ່ນ້ອງກໍຊິຮູ້ຕົ້ນປາຍສາເຫດແລ້ວເນາະ ວ່າເຮົາຈັດສະຫຼາກຂຶ້ນມາເພື່ອຫຍັງ. ກໍບອກເນາະ ຕົ້ນຕໍເຫດທີ່ເຮົາຈະມີການຈັບສະຫຼາກກັນ ເພື່ອວ່າເປັນການສົມມະນາຄຸນພໍ່ແມ່ພີ່ນ້ອງບ້ານເຮົາ ວ່າຈັ່ງຊັ້ນຊະ ທີ່ໃຫ້ການອຸດໜູນຊ່ວຍເຫຼືອເຈືອຈຸນກັນມາແຕ່ຕົ້ນຈົນປັດຈຸບັນ ກໍໄລ່ລຽງກັນມາເນາະ ແຕ່ທຳອິດພຸ້ນລະ ວ່າຊັ້ນຊະ ເລື່ອງເຮົາເປີດບິສເນັສຂຶ້ນມາ ກໍເປັນເວລາ 25 ປີເນາະ ຮັບໃຊ້ພໍ່ແມ່ພີ່ນ້ອງຢູ່ທາງມິນວອກກີ້ ລັດວິສຄອນຊິນ ຮັບໃຊ້ພີ່ນ້ອງມາກໍມີເສື້ອມີຜ້າ ມີເຄື່ອງໃຊ້ຂອງສອຍເນາະ ເປີດຮ້ານວ່າຊັ້ນຊະ ແລ້ວກໍມີບໍລິສັດທ່ອງທ່ຽວ ຄືເຮົາໃສ່ຊື່ບໍລິສັດວ່າ ລາວແພລເນັດທຣາເວລ ອັນນີ້ພີ່ນ້ອງເຮົາກໍຄົງຈະຮູ້ຈັກກັນດີ ຜູ້ທີ່ຮ້ອງຮຽກຫາໃຫ້ເຮົາຮັບໃຊ້ເນາະ ເນາະ ໃນການໄປຫັ້ນມານີ້ ເລື່ອງຕົ໋ວເຄື່ອງບິນ ຫຼືວ່າເລື່ອງເອກະສານຕ່າງໆ ກໍຮັບໃຊ້ກັນມາເປັນເວລາ 25 ປີ ແລະກໍຕໍ່ມາເຮົາກໍມີການເປີດສະຖານີ ກໍຄືສະຖານີລາວແພລເນັດທີວີເຮົານີ້ແຫຼະເນາະ ອອກທາງຊ່ອງບລັອກໂລກູ ອອກທາງອອນລາຍອິນເຕີເນັດ ວ່າຈັ່ງຊັ້ນຊະ ບໍ່ໄດ້ອອກທາງແຊັດເທີໄລນຳເພິ່ນດອກ ແຕ່ວ່າກະເຮົາອອກທາງນີ້ເນາະ ກະພີ່ນ້ອງໄດ້ເບິ່ງກັນທົ່ວທຸກມຸມໂລກ ແລ້ວກະຕິດຕາມກັນມາ ໃຫ້ຄວາມອຸປະຖຳຄ້ຳຊູກັນມາເປັນເວລາ 1 ປີ ໃນວັນທີ 5 ເດືອນ 9 ນີ້ ແລະກະຄົບຮອບພໍດີວັນເດືອນ 9 ວັນທີ 7 ອີກ ເປັນມື້ເບີດເດຂອງທ່ານປະທານເພິ່ນ ຫຼືເຮົາເອີ້ນກັນວ່າວັນຄ້າຍວັນເກີດເນາະ. ອັນນີ້ກໍເປັນວັນຄ້າຍວັນເກີດຂອງເພິ່ນ ວັນທີ 7 ກໍເລີຍເຮົາເອົາເດືອນ 9 ເລີ່ມຕັ້ງແຕ່ວັນທີ 5 ເນາະ ໄປຫາວັນທີ 9 ເຮົາຊິມີການຈັບສະຫຼາກມອບລາງວັນຂອງຂວັນໃຫ້ພໍ່ແມ່ພີ່ນ້ອງເຮົາ ຜູ້ທີ່ເຄີຍອຸດໜູນ ແລ້ວກໍອຸ້ມສູເນາະ. ໂອ້ ຂໍໂທດເດີ ເຫື່ອໄຫຼໄຄຍ້ອຍ ມື້ນີ້ຮ້ອນຫຼາຍ ມິນນີໂຊຕາເຮົານີ້ ຮ້ອນແທ້ໆເດີ ຂໍໂທດຫຼາຍໆພີ່ນ້ອງ. ຊີ້ລະ ລາຍການສົດ ມີຫຍັງກໍວ່າກັນໄປຕາມເລື່ອງຕາມລາວ ເບິ່ງກັນໄປເນາະ. ອັນໃດບໍ່ຈົບບໍ່ງາມກໍຂໍອະໄພເດີ ພີ່ນ້ອງບ້ານເຮົາ. ຈັກໜ້ອຍຊິວ່າ ໂອ້ຍ ຍອດຊາຍຈະແມ່ນຂີ້ຮ້າຍເນາະ ເຊັດເຫື່ອເຊັດໄຄໃຫ້ເບິ່ງ. ເອົາ ເຮັດຈັ່ງໃດເນາະ ມະນຸດເຮົາເຮັດຈັ່ງໃດ ມັນຂອງທຳມະຊາດ. ບໍ່ແມ່ນວ່າອັນໃດກໍຊິເອົາແຕ່ຈົບແຕ່ງາມເນາະ ບັດຂອງຂີ້ຮ້າຍບໍ່ໃຫ້ໝູ່ເຫັນ ມັນບໍ່ແມ່ນເດ້ເນາະ. ຄົນເຮົາບໍ່ຕ້ອງເຊື່ອງກັນດອກ ມີຫຍັງກໍເວົ້າສູ່ກັນໂລດ. ກໍຄືຈັ່ງຊີ້ລະ ເຮົາເວົ້າກັນແບບແຈ້ງໆ ແບບເປີດແປນກັນໂລດວ່າຊັ້ນຊະ. ບໍ່ສະບາຍກໍວ່າບໍ່ສະບາຍ ຢູ່ດີມີແຮງແນວໃດກໍວ່າກັນໄປ ຖາມຂ່າວຖາມຄາວກັນໄປ. ກໍອັນນີ້ແມ່ນລາຍການສົດ ລາຍການສົດເນາະ. ທີນີ້ຈັ່ງຊັ້ນລະ ກໍຄືເຮົາເວົ້າເນາະ ພີ່ນ້ອງອຸ້ມຊູເຮົາມາເປັນເວລາ 25 ປີ ແລ້ວກະອຸ້ມຊູສະຖານີເຮົາ 1 ປີເຕັມໆ ວ່າຊັ້ນຊະ ໃນວັນທີ 5 ທີ່ຈະມາເຖິງນີ້. ຈັ່ງວ່າເຮົາຊິມີການຈັບສະຫຼາກ ລາງວັນນັ້ນເຮົາມີ 25 ລາງວັນພີ່ນ້ອງ. ລາງວັນເຮົາມີ 25 ລາງວັນ ຊິມອບໃຫ້ພີ່ໃຫ້ນ້ອງໃນມື້ວັນທີ 5 ເປັນຕົ້ນໄປ ວ່າຊັ້ນຊະ ມື້ລະຫ້າລາງວັນ. ວັນທີ 5 ຫ້າລາງວັນ, ວັນທີ 6 ຫ້າລາງວັນ, ວັນທີ 7 ກໍຫ້າລາງວັນ, ວັນທີ 8 ກໍຫ້າລາງວັນ, ວັນທີ 9 ກໍຫ້າລາງວັນ, ລວມແລ້ວມີ 25 ລາງວັນເນາະ. ດັ່ງນັ້ນລະ ອ້າວ ພີ່ນ້ອງຢ່າລືມມາຮ່ວມສະໜຸກສະໜານກັນເນາະ ໃນລາຍການຈັບສະຫຼາກຊິງໂຊກ ມາສ່ຽງດວງກັນວ່າແມ່ນໃຜຈະເປັນຜູ້ທີ່ໂຊກດີ ໄດ້ຮັບລາງວັນຂອງຂວັນຈາກລາວແພນເນັດທີວີເຮົາ ຈາກລູກເດືອນຜູ້ຂ້າ. ເພາະວ່າລູກເດືອນເພິ່ນບອກວ່າ ພໍ່ເອີຍ ວ່າຊັ້ນ ຈັ່ງໃດກໍໃຫ້ພີ່ໃຫ້ນ້ອງເຮົາມາຮ່ວມສະໜຸກສະໜານມ່ວນໆກັນເດີ ວ່າຊັ້ນ ຫຼາຍຜູ້ຫຼາຍຄົນ. ເພາະວ່າຈັ່ງໃດກໍຢາກໃຫ້ພີ່ນ້ອງໄດ້. ດັ່ງນັ້ນຈຶ່ງວ່າໃຫ້ພີ່ນ້ອງໂທເຂົ້າມາ. ກະຕິກາເຮົາບໍ່ມີຫຍັງພີ່ນ້ອງ. ຢ່າໄປວ່າ ເອີຍ ຂ້ອຍບໍ່ເຄີຍຊື້ຈັກເທື່ອສິນຄ້ານຳລາວແພນເນັດທີວີນີ້ ເບິ່ງຢູ່ດອກ ວ່າຊັ້ນ. ຫຼືວ່າ ຂ້ອຍກໍຊື້ເປັນປະຈຳຢູ່ຫັ້ນແຫຼ້ວ. ຊື້ຫຼືບໍ່ຊື້ບໍ່ມີບັນຫາ. ພຽງແຕ່ພີ່ນ້ອງໂທກິງກາງເຂົ້າມາໂລດ ມາບອກເຮົາຄວາມດຽວວ່າ ນີ້ໂທມາຈາກນາຍກໍເດີ ຢູ່ລັດນັ້ນລັດນີ້ ຊື່ນັ້ນຊື່ນີ້ ບອກກັນຮຽບຮ້ອຍ ໂທລະສັບ ເທົ່ານັ້ນແຫຼະ. ເຮົາກໍຈະເອົາຊື່ພີ່ນ້ອງໄປຈັບສະຫຼາກຊິງໂຊກຊິງລາງວັນໃຫ້ ແລະກໍຈະເອົາໂທລະສັບຫັ້ນໄວ້ເພື່ອຫຍັງ? ເພື່ອເວລາພີ່ນ້ອງໂຊກດີເນາະ ເຮົາກໍຈະໂທຄືນມາຫາພີ່ນ້ອງອີກ. ອ້າວ ເຈົ້າຖືກແລ້ວເດີລາງວັນເດີ ບັດນີ້ຂໍແດ່. ຂໍຫຍັງລະ? ເອົາ ຂໍທີ່ຢູ່ເນາະ ເພື່ອວ່າຈະໄດ້ເອົາທີ່ຢູ່ມາ ແລ້ວກໍຈະຝາກຂອງທີ່ພີ່ນ້ອງໄດ້ຮັບນັ້ນ ວ່າຊັ້ນຊະ ລາງວັນທີ່ພີ່ນ້ອງໄດ້ຮັບ ມອບໃຫ້ ສົ່ງໄປໃຫ້ ວ່າຊັ້ນຊະ. ນີ້ແຫຼະ ເທົ່ານັ້ນ. ພີ່ນ້ອງໂທມາໂລດ ໂທເຂົ້າມາ. ອັນນີ້ແມ່ນລາຍການສົດເດີ ມື້ນີ້ເດີ ລາຍການຕີຄ້ອງຮ້ອງປ່າວຂອງຍອດຊາຍ ລາຍການສົດໆ ອອກໃນມື້ວັນພະຫັດ ມື້ນີ້ວັນພະຫັດເນາະ ວັນພະຫັດວັນທີ 3 ແມ່ນບໍ່ພີ່ນ້ອງ? ວັນພະຫັດວັນທີ 3 2015 ມື້ນີ້ ລາຍການຍອດຊາຍອອກມາສົດໆ ມາອາມ ມາຈາມ ມາໄອໃຫ້ພີ່ນ້ອງເບິ່ງຈັ່ງຊີ້ລະ ເຊັດເຫື່ອເຊັດໄຄໃຫ້ພີ່ນ້ອງເຫັນ. ໂອ້ຍ ມັນຮ້ອນຫຼາຍ ເປີດພັດລົມກໍບໍ່ໄດ້ ເປີດແອກໍສ່ຳວ່າເປັນຫວັດບັດນີ້ນະ. ໂອ້ຍ ແນວມັນຍາກ ຜູ້ຂ້ານີ້ກໍດີເນາະ ຖືກແອບໍ່ໄດ້ພີ່ນ້ອງເອີຍ ແຮງໄປກັນໃຫຍ່ອີກ ອັນເລື່ອງເປັນຫວັດເປັນໄອນີ້. ຈັ່ງວ່າກໍບໍ່ເປັນຫຍັງ ໄຄແຕ່ວ່າໄດ້ຢູ່ໄດ້ນຳສະໝຸນໄພນີ້ລະ ກໍຈັ່ງວ່າເອົາກັນເປັນປະຈຳເນາະ ກໍຄ່ອຍໆເປັນໄປນີ້ລະ ເຮັດຈັ່ງໃດ? ຈັ່ງວ່າເວລາພີ່ນ້ອງຈະເປັນຫຼືບໍ່ເປັນ ຍັງວ່າໃຫ້ຮັກສາໄວ້ ຢ່າຟ້າວໃຫ້ມັນເປັນ. ຄັນມັນເປັນແລ້ວມັນຮັກສາຍາກ ກໍຄືຜູ້ຂ້ານີ້ລະ. ດັ່ງນັ້ນລະ ຈັ່ງວ່າໂທເຂົ້າມາເດີ ພີ່ນ້ອງເຮົາເດີ ໂທເຂົ້າມາເທົ່າໃດ ບໍ່ວ່າພີ່ນ້ອງລັດໃດກໍແລ້ວແຕ່ທີ່ວ່າຊົມລາຍການຂອງລາວແພນເນັດທີວີເຮົາໄດ້ ຫຼືວ່າພີ່ນ້ອງທີ່ຊົມຢູ່ໂທໄປແລ້ວກໍດີ ຫຼືວ່າຍັງບໍ່ໄດ້ໂທເຂົ້າກໍຢ່າເນາະ ກໍໃຫ້ໂທ ຫຼືວ່າບອກພີ່ບອກນ້ອງຕໍ່ໄປແດ່ເຂົາໜ້ອຍ. ຂ່າວໃຫ້ພີ່ນ້ອງຮູ້ ດຽວນີ້ລາວແພນເນັດທີວີເພິ່ນຊິມີການຈັບສະຫຼາກຊິງໂຊກເດີວ່າຊັ້ນ ບອກເຂົາເຈົ້າໂລດເຂົາໜ້ອຍ. ຢ່າລືມໂທໄປຫາເພິ່ນເດີ ເພິ່ນຊິເອົາຊື່ໄປຈັບສະຫຼາກໃຫ້ ບອກຕໍ່ໆກັນໄປພີ່ນ້ອງ. ເອົາໂທລະສັບຜູ້ຂ້ານີ້ລະໃຫ້ເພິ່ນໂລດ ຜູ້ໃດໄປພໍ້ຢູ່ໃສກໍດີ 507-430-1634 507-430-1634 ເອົາໃຫ້ເພິ່ນໄປ ຫຼືວ່າຢາກໂທຫາລູກເດືອນໂລດກໍໄດ້ເຂົາໜ້ອຍ ບໍ່ເປັນຫຍັງເນາະ. ເລກຂອງລູກເດືອນຜູ້ຂ້າກໍແມ່ນ 414-628-0593 414-628-0593 ອັນນີ້ແມ່ນເລກຂອງລູກເດືອນຜູ້ຂ້າ. ໃຫ້ພີ່ນ້ອງໂທເຂົ້າໄປເນາະ ເພື່ອວ່າເຮົາຈະເອົາໄປຈັບສະຫຼາກຊິງໂຊກຊິງລາງວັນໃຫ້ຊື່ຂອງທ່ານ. ອັນນີ້ເຮົາກໍເປັນການວັດດວງກັນເນາະ. ຄວາມຈິງເຮົາຢາກໃຫ້ໝົດສູ່ຜູ້ສູ່ຄົນຫັ້ນແຫຼະ ມັນຫາກເປັນໄປບໍ່ໄດ້ເນາະ. ບາງຄົນກໍຊິຈົ່ມ ໂອ້ຍ ຄັນວ່າຊິໃຫ້ແລ້ວກໍຄືບໍ່ໃຫ້ໂລດເນາະ ຍັງມີການຈັບສະຫຼາກກັນຢູ່ ຂອງມັນໜ້ອຍ. ບັດນີ້ພີ່ນ້ອງນີ້ຊົມເຮົານີ້ຫຼາຍເນາະ ທົ່ວທຸກມຸມໂລກ ເປັນໝື່ນເປັນແສນວ່າຊັ້ນຊະ ພີ່ນ້ອງເບິ່ງລາຍການເຮົາ. ບັດນີ້ຂອງເຮົາມັນກະຄືວ່າແຫຼະ ມັນເຮືອລຳນ້ອຍ ຂ້ານ້ອຍພີ່ນ້ອງ ບັນທຸກໄດ້ໜ້ອຍເນາະ ສິນຄ້າກະດີ ກະສ່ຳທີ່ເຮົາມີ ກະມອບໃຫ້ກັນເປັນສິນນ້ຳໃຈ. ດັ່ງນັ້ນ ຈະວ່າເຮົາຖືເອົາເລກ 25 ໃນປີນີ້ ເປັນຂອງລາງວັນ ກະຄືມີ 25 ລາງວັນ ມອບໃຫ້ພີ່ນ້ອງ. ລາງວັນມີຫຍັງແດ່ວ່າຕິ? ລາງວັນນີ້ກະມີຜ້າໄໝ ສິ້ນໄໝ ເສື້ອໄໝເຮົານີ້ລະ ເປັນຕົ້ນ. ລາງວັນທີໜຶ່ງນີ້ແມ່ນສິ້ນໄໝຫຼາບແນ່ນອນແລ້ວລະພີ່ນ້ອງ. ສິ້ນໄໝຫຼາບນີ້ອາດຈະເປັນລາງວັນທີໜຶ່ງແລ້ວລະ ບໍ່ແມ່ນອາດລະ ແມ່ນແນ່ນອນ ຜູ້ຂ້າຄິດວ່າ ສິ້ນໄໝຫຼາບເປັນລາງວັນທີໜຶ່ງ. ເສື້ອໄໝ ໄໝຄຳປັກດິ້ງຫຼວງພະບາງ ອັນນີ້ໄໝຄຳແທ້ປັກດິ້ງຫຼວງພະບາງນີ້ ລາຄາກະປະມານ 200 ໂດລາເນາະ. ອັນນີ້ກະອາດຈະເປັນລາງວັນທີສອງ ແປວ່າຄວາມຈິງນັ້ນອາດຈະຫຼາຍກວ່ານັ້ນກະບໍ່ຮູ້ ແຕ່ວ່າຜູ້ຂ້າຈະວ່າ ແຕ່ວ່າແນ່ນອນວ່າມີແລ້ວວ່າຊັ້ນຊະ ສິ້ນໄໝບໍ ເສື້ອໄໝ ອັນນີ້ມີແລ້ວ ແຕ່ວ່າອາດຈະຫຼາຍກວ່ານັ້ນອີກວ່າຊັ້ນຊະ. ອັນນີ້ແມ່ນລາງວັນທີໜຶ່ງ ທີສອງ ທີສາມເນາະ ກະຄືເສື້ອໄໝ ສິ້ນໄໝ ແລ້ວກະມີໄຂ່ມຸກ ຊຶ່ງພີ່ນ້ອງເຫັນຢູ່ໜ້າຈໍທີວີນີ້ລະ ອັນນີ້ແມ່ນໄຂ່ມຸກນ້ຳຈືດເດີ ໄຂ່ມຸກນ້ຳຈືດ ໄຂ່ມຸກແທ້ນ້ຳຈືດ. ອັນນີ້ແມ່ນໄຂ່ມຸກມາຈາກເມືອງຈີນ ເປັນໄຂ່ມຸກແທ້ 100% ບໍ່ແມ່ນໄຂ່ມຸກປອມ ເຮົາຮັບປະກັນໄດ້. ນີ້ກະຊິເອົາມາເປັນລາງວັນໃຫ້ພີ່ນ້ອງ ໃນວັນທີ 5 ທີ 6 ທີ 7 ທີ 8 ທີ 9 ແລະ ນອກນັ້ນກະຊິເປັນສະໝຸນໄພຂອງຜູ້ຂ້ານີ້ລະ ຈະເອົາໄປຮ່ວມເປັນລາຍການຈັບສະຫຼາກໃຫ້ພີ່ນ້ອງເຮົາເອົາໄປຊົມໃຊ້ກັນ. ດັ່ງນັ້ນ ຈັ່ງວ່າຂໍໃຫ້ພີ່ນ້ອງໂທເຂົ້າມາເນາະ ເນາະ. ຕອນນີ້ກະມີຫຼາຍຜູ້ຫຼາຍຄົນແລ້ວ ໂທເຂົ້າມາຫາຜູ້ຂ້ານີ້ຫຼາຍລະ ແຕ່ວ່າກະຊິໄດ້ສົ່ງອອກມື້ອື່ນນີ້ລະ ສົ່ງໄປລວມກັນໄວ້ມື້ອື່ນນີ້ວ່າຊິມີເທົ່າໃດ ມີຈັກຮ້ອຍຈັກພັນ ຊັ້ນຊະ ຜູ້ທີ່ໂຊກດີ. ແຕ່ວ່າຜູ້ຂ້າກໍຂໍວິງວອນໃຫ້ພີ່ນ້ອງເຮົາທຸກທ່ານຈົ່ງໂຊກດີກັນແລ້ວກັນເນາະ ໃຫ້ໄດ້ໝົດສູ່ຜູ້ສູ່ຄົນເດີ ເດີ. ໂດຍສະເພາະພີ່ນ້ອງທີ່ໂທເຂົ້າມາໃນລາຍການຂອງຍອດຊາຍນີ້ ກໍຂໍໃຫ້ໄດ້ສູ່ຜູ້ສູ່ຄົນກັນແລ້ວກັນ. ລຸ້ນໃຫ້ເນາະ ເອົາ ລຸ້ນຊ່ວຍກັນພີ່ນ້ອງເອີຍ. ຈັ່ງໃດກໍຕາມ ທີນີ້ເນາະ ກ່ອນຈະໄປເວົ້າເລື່ອງວ່າເຮົາມີຂ່າວແນວໃດແດ່ນັ້ນ ມາເວົ້າເລື່ອງສະໝຸນໄພເຮົາກັນຈັກໜ້ອຍຊະກ່ອນເນາະ. ພີ່ນ້ອງກໍຊິຮູ້ຈັກດີແລ້ວລະວ່າລາຍການເຮົານີ້ແມ່ນໄດ້ຮັບຄວາມອຸປະຖຳຈາກມິນວອກກີເຮີບ ຊຶ່ງມິນວອກກີເຮີບນີ້ເປັນຕົວແທນຈຳໜ່າຍສະໝຸນໄພທີ່ດີ ມີຄຸນຄ່າແກ່ສຸຂະພາບ. ດັ່ງນັ້ນເຮົາກະໄດ້ຮັບຄວາມອຸ້ມຊູຈາກເພິ່ນເນາະ ກະມາເວົ້າສູ່ພີ່ນ້ອງຟັງວ່າມັນດີຈັ່ງໃດແທ້. ແຕ່ຜູ້ຂ້າເຊື່ອແນ່ວ່າດີອີ່ຫຼີ. ເປັນຕົ້ນວ່າກະຄືໝາກຂຽບຝຣັ່ງຈັ່ງຊີ້ ທົ່ວທຸກມຸມໂລກເພິ່ນກະນິຍົມໃຊ້ກັນ ເພາະວ່າມັນມີສັບພະຄຸນສູງ ຄຸນນະພາບສູງ. ສັບພະຄຸນຫັ້ນມັນປົວແປງໄດ້ຫຼາຍອັນຫຼາຍແນວເນາະ. ເລື່ອງຄຸນນະພາບນີ້ມັນສູງແທ້ໆ ຂ້ານ້ອຍ ເພາະວ່າມັນສາມາດຂ້າເຊວມະເຮັງໄດ້ ກະເອີ້ນວ່າສູງທີ່ສຸດເນາະ ແນ່ນອນ ເພາະວ່ານັກວິໄຈເພິ່ນວິໄຈອອກມາແລ້ວ. ອັນນີ້ເວົ້າເລື່ອງໝາກຂຽບຝຣັ່ງເນາະ ພີ່ນ້ອງກະຊິໄດ້ເບິ່ງລາຍການຂອງຜູ້ຂ້າເປັນປະຈຳດອກ. ແຕ່ລະມື້ຜູ້ຂ້າກະຕ້ອງເວົ້າ ບໍ່ເວົ້າບໍ່ໄດ້ ເພາະວ່າຍ້ອນຫຍັງ ເປັນຫ່ວງພີ່ນ້ອງ ແລ້ວກະເປັນຫ່ວງຕົວເອງນີ້ແຫຼະ. ຈັ່ງວ່າຜູ້ຂ້ານີ້ເອົາມາໄວ້ໃຊ້ເປັນປະຈຳ. ດຽວນີ້ກະບໍ່ມີຫຼາຍນຳຜູ້ຂ້ານີ້ ເພາະວ່າຜູ້ຂ້າກະໃຊ້ໄປແດ່ ກິນໄປນຳເນາະ ເພື່ອວ່າບຳລຸງຮ່າງກາຍຕົວເອງ ແລ້ວກະຮັກສາປິ່ນປົວຕົວເອງນີ້ລະ. ແຕ່ວ່າດັ່ງນັ້ນ ຈັ່ງວ່າຢາກໃຫ້ພີ່ນ້ອງເອົາໄປຊົມໃຊ້ກັນເບິ່ງເດີ ເດີ ຜູ້ທີ່ຍັງບໍ່ໄດ້ຊົມໃຊ້. ແຕ່ສຳລັບຜູ້ທີ່ຊົມໃຊ້ແລ້ວກະຂອບອົກຂອບໃຈຫຼາຍໆ ແລະກະໂທເຂົ້າມາເນາະ ບອກເລົ່າເກົ້າສິບສູ່ກັນຟັງ ອັນນີ້ກະຂໍຂອບໃຈ. ແຕ່ວ່າບາງທ່ານກະໃຊ້ແລ້ວກະເສີຍໄປເລີຍ ນັ້ນກະຜູ້ຂ້າກະຂໍບອກເນາະ. ຈັ່ງໃດກະຂໍຄວາມກະລຸນາຂ້ານ້ອຍ ເວລາພີ່ນ້ອງໃຊ້ໝາກຂຽບຝຣັ່ງເຮົານີ້ແລ້ວ ເປັນຈັ່ງໃດ? ສຸຂະພາບຂອງທ່ານດີຂຶ້ນບໍ່ ຫຼືວ່າມັນຍັງຄືເກົ່າ? ກະລຸນາເນາະ ໂທເຂົ້າມາເລົ່າໃຫ້ພີ່ນ້ອງເຮົາຟັງນຳແດ່ຂ້ານ້ອຍ. ຫຼືວ່າພີ່ນ້ອງວ່າ ໂອ້ຍ ຂ້ອຍນີ້ບໍ່ດີຈັກໜ້ອຍລະ ບໍ່ຖືກວ່າຊັ້ນ ກະຢາກຮູ້ຄືກັນ ກະໃຫ້ໂທເຂົ້າມາເນາະ. ເພາະວ່າຍ້ອນຫຍັງ ເຮົາຊິມາແກ້ໄຂຊ່ອຍກັນ ວ່າມັນເປັນຫຍັງບໍ່ດີ ພີ່ນ້ອງໃຊ້ຖືກຫຼັກທີ່ເຮົາແນະນຳບໍ່ ແມ່ນບໍ່ລະ? ເຮົາກະຊິໄດ້ມາໂອ້ມາລົມກັນອີກ. ຈັ່ງວ່າດີຫຼືບໍ່ດີກະກະລຸນາເດີ ເດີ ໂທເຂົ້າມາ ມາໂອ້ມາລົມສູ່ກັນຟັງເນາະ ເນາະ. ເພາະວ່າເລື່ອງໝາກຂຽບຝຣັ່ງນີ້ ພີ່ນ້ອງກະຊິຮູ້ຈັກດີແລ້ວ ບ້ານເຮົາກະມີເນາະ. ແຕ່ວ່າກະບໍ່ຫຼວງບໍ່ຫຼາຍດອກ ເພາະວ່າເຮົາຈະວ່າເອີ້ນວ່າໝາກຂຽບຝຣັ່ງ ບໍ່ແມ່ນໝາກຂຽບບ້ານເຮົາ. ແຕ່ຊື່ຂອງເພິ່ນນັ້ນກະວ່າ ຄວານາບານາ ກາວິໂອລາເນາະ. ອັນນີ້ຊື່ຂອງອັນໝາກຂຽບໂຕນີ້ຂ້ານ້ອຍ. ອັນນີ້ຈັ່ງວ່າຢາກໃຫ້ພີ່ນ້ອງເຮົາຮູ້ຈັກກັນໄວ້ ເພ ເພາະວ່າລົດຊາດມັນກໍຄືກັບບັກຂຽບບ້ານເຮົານັ້ນລະ ສົ້ມໆ ຫວານໆ ສົ້ມໆ ຫວານໆ ແຕ່ວ່າອີ່ຫຍັງກໍຕາມເນາະ ອັນນັ້ນເປັນໜ່ວຍ ແຕ່ເຮົາກໍກິນກັນໄປ ວ່າຊັ້ນຊະ ສະໄໝຢູ່ບ້ານຢູ່ເມືອງເຮົາ ຫຼືວ່າຢູ່ນີ້ເຮົາກໍກິນຄືກັນ ຢູ່ສະຫະລັດອາເມລິກາເຮົານີ້ ເຮົາໄປຕະຫຼາດ ຮ້ານໝາກໄມ້ເນາະ ເຮົາກໍເຫັນຢູ່ ໂດຍສະເພາະພີ່ນ້ອງທາງເຂດທາງຄາລິຟໍເນຍນີ້ຫຼາຍຂະໜາດ ຜູ້ຂ້າເຫັນເນາະ ຕາມຮ້ານຂາຍໝາກໄມ້ ແຕ່ວ່າກໍລາຄາມັນແພງຂະໜາດ. ອັນນີ້ສະເພາະໂຕນີ້ເດີ ໂຕທີ່ມີໜາມນີ້ລາຄາແພງ ເພາະວ່າບັກຂຽບຝຣັ່ງນີ້ ພີ່ນ້ອງສັງເກດ ມັນມີສອງລາຄາ ມັນມີສອງຢ່າງຂະໜາດ. ໂຕໜຶ່ງຫັ້ນມັນກ້ຽງ ແປວ່າເປືອກມັນກ້ຽງ ແຕ່ວ່າໂຕນີ້ມັນເປືອກມັນມີໜາມ. ໂຕເປືອກມີໜາມນີ້ລະ ເພິ່ນທີ່ວ່າເອົາມາວິໄຈ ແລ້ວກໍມາຄົ້ນຄວ້າ ແລ້ວມາປຸງແຕ່ງເປັນສະໝຸນໄພໃຫ້ເຮົາໃຊ້. ເພິ່ນຄົ້ນຄວ້າວິໄຈອອກມາແລ້ວ ເພິ່ນຈະວ່າມາປະຊຸມກັນເປັນສຽງດຽວກັນວ່າ ເອີ ມັນດີແທ້ໆ ວ່າຊັ້ນ. ເພິ່ນບອກວ່າສາມາດຂ້າເຊວມະເຮັງໄດ້ເປັນໝື່ນເທົ່າ ຫຼາຍກວ່າຄີໂມເທຣາພີ ເພິ່ນວ່າຈັ່ງຊັ້ນ. ຈັ່ງວ່າ ບອກພີ່ບອກນ້ອງເນາະ ເນາະ ຈັ່ງວ່າພີ່ນ້ອງຜູ້ທີ່ເປັນມະເຮັງ ອັນນີ້ຈັ່ງວ່າບໍ່ຕ້ອງຕົກອົກຕົກໃຈ ລອງເອົາໄປຊົມໃຊ້ເບິ່ງເນາະ. ກໍຄືເຮົາບອກເມື່ອກີ້ແຫຼະ ສາມາດຂ້າເຊວມະເຮັງໄດ້ເປັນໝື່ນເທົ່າ ຫຼາຍກວ່າຄີໂມເທຣາພີ. ດັ່ງນັ້ນ ພີ່ນ້ອງບໍ່ວ່າຈະເປັນມະເຮັງແນວໃດ ລອງເບິ່ງເດີ ຈະເປັນມະເຮັງລຳໄສ້ບໍ ເປັນມະເຮັງເຕົ້ານົມບໍ ເປັນມະເຮັງຕ່ອມລູກໝາກ ຫຼືວ່າເປັນມະເຮັງປອດ ເປັນມະເຮັງຕັບອ່ອນຫຍັງຕ່າງໆ ກໍແລ້ວແຕ່ ເວົ້າເລື່ອງມະເຮັງມັນຫຼາຍມະເຮັງເນາະ ເນາະ ສຸດທີ່ຈະພັນລະນາໃນຕົນຕົວເຮົານີ້ວ່າຊັ້ນຊະ. ອັນນີ້ເອົາໄປຊົມໃຊ້ກັນເບິ່ງເດີ ເດີ ຫາກວ່າພີ່ນ້ອງມີບັນຫາກ່ຽວກັບເລື່ອງມະເຮັງ ອັນນີ້ເພິ່ນບອກວ່າສາມາດຂ້າເຊວມະເຮັງ ແລ້ວປົກປັກຮັກສາມະເຮັງທີ່ດີໄດ້ ວ່າຊັ້ນ ເຊວທີ່ດີໄດ້ເນາະ ເນາະ. ອັນນີ້ຈັ່ງວ່າໃຫ້ພີ່ນ້ອງລອງໆກັນເບິ່ງເນາະ ຄັນເຮົາບໍ່ລອງມັນກໍບໍ່ຮູ້. ແລະນອກຈາກນັ້ນ ພີ່ນ້ອງທີ່ບໍ່ເປັນຫຍັງກໍຄວນຈະເອົາໄປໃຊ້ຂະໜາດ ເພາະວ່າເຮົາໄປປ້ອງກັນ ເພາະວ່າເພິ່ນບອກວ່າສາມາດປ້ອງກັນຕ້ານມະເຮັງໄດ້. ຄຳວ່າປ້ອງກັນ ແລະຕ້ານມະເຮັງ ຄືວ່າບໍ່ໃຫ້ມະເຮັງເຂົ້າມາໃນຕົນຕົວເຮົາເນາະ ປ້ອງກັນ ແລ້ວກໍຕ້ານໄວ້ບໍ່ໃຫ້ມັນເຂົ້າມາວ່າຊັ້ນ. ມະເຮັງເຂົ້າມາແນວໃດ? ມັນກໍເຂົ້າມາໃນອາຫານການກິນເຮົາ ຄືເວົ້າກັນເປັນປະຈຳນັ້ນແຫຼະ ເຮົາກິນລົງມາ ອັນໃດເປັນລົງໄປໃນທ້ອງໃນໄສ້ເຮົານີ້ແຫຼະເນາະ ໃນທ້ອງໃນພຸງເຮົານີ້ແຫຼະ ອັນດີກໍມີ ອັນຮ້າຍກໍມີ ຊະບໍ່ນຳຈັກລາບຈັກກ້ອຍ ຊອຍໄສ້ແຊ່ບີຫຍັງ ໂອ້ຍ ກະຕຶກຕຶກນອງ ຄັນຊິເວົ້າເນາະ ຂອງດິບຂອງແດງ ພີ່ນ້ອງເອີຍ. ອັນດີກໍມີ ອັນບໍ່ດີກໍມີ ແລ້ວໄປຄ້າງຄາຢູ່ຫັ້ນ ບາດນີ້ນະ ດົນໄປມັນກໍເກີດເປັນມະເຮັງຄືເວົ້າຫັ້ນແຫຼະ. ເຮົາເອົາໂຕນີ້ໄປປ້ອງກັນ ປ້ອງກັນຄືແນວໃດ? ເພາະວ່າສະໝຸນໄພໂຕນີ້ ບັກຂຽບໂຕນີ້ຫັ້ນ ມັນສາມາດຊ່ວຍໄປລ້າງສານພິດຈາກຮ່າງກາຍເຮົາໄດ້. ສານພິດກໍຄືອັນສິ່ງຕົກຄ້າງຢູ່ໃນຮ່າງກາຍເຮົາແຫຼະເນາະ ອາຫານການກິນອັນໃດບໍ່ດີຫັ້ນແຫຼະ ອັນນີ້ມັນຈະສາມາດໄປລ້າງໄປຊ່ວຍອອກໄປ ໄປຊຸທັງອອກໄປ ບໍ່ໃຫ້ມັນຄ້າງມັນຄາ ໃຫ້ພີ່ນ້ອງຫັ້ນໄດ້ຢູ່ດີມີແຮງສະບາຍ. ເຫັນບໍ່ ພີ່ນ້ອງນີ້ເຂົ້າຫ້ອງນ້ຳຍາກຍ້ອນຫຍັງ? ກໍຍ້ອນມັນມີອັນອຸດອັນຕັນໃນກະເພາະລຳໄສ້ເຮົາຫັ້ນແຫຼະ ວ່າຊັ້ນຊະ. ດັ່ງນັ້ນເອົາໂຕນີ້ໄປຊ່ວຍເນາະ ທີ່ມັນເກາະຕິດຢູ່ນຳປອດ ນຳຕັບ ນຳບີເຮົາ ວ່າຊັ້ນຊະ ຂອງບໍ່ດີ ໂຕນີ້ມັນຊິໄປຊ່ວຍລ້າງ ເພາະວ່າມັນມີສານຕົວໜຶ່ງສາມາດຊ່ວຍໄປລ້າງສານພິດໄດ້ ເພິ່ນບອກວ່າຈັ່ງຊັ້ນ. ດັ່ງນັ້ນຈັ່ງວ່າເໝາະທີ່ສຸດທີ່ຈະຊ່ວຍຕ້ານບໍ່ໃຫ້ມະເຮັງເຂົ້າມາໃນໂຕເຮົາ. ດັ່ງນັ້ນຈັ່ງວ່າເໝາະທີ່ສຸດ ຜູ້ທີ່ເປັນມະເຮັງກໍດີ ເອົາໄປປິ່ນປົວ ຜູ້ທີ່ບໍ່ທັນເປັນກໍເອົາໄປປ້ອງກັນໄວ້ເນາະ ເນາະ ຖືວ່າເປັນສະໝຸນໄພປະຈຳເຮືອນເຮົາກໍແລ້ວກັນ. ອັນນີ້ແມ່ນເວົ້າເລື່ອງໝາກຂຽບຝຣັ່ງໂຕນີ້ເນາະ ຫຼືວ່າກາວິໂອລາໂຕນີ້. ແລະນອກຈາກນັ້ນຍັງຊ່ວຍພີ່ນ້ອງຜູ້ທີ່ຄວາມດັນສູງນີ້ ຄວາມດັນສູງກໍແກ້ໄດ້ອີກ. ອັນນີ້ເວົ້າເລື່ອງໝາກຂຽບໂຕນີ້ ພີ່ນ້ອງມີຄວາມດັນສູງ ເລືອດລົມ ເດີນບໍ່ແມ່ນ ແລ່ນບໍ່ສະດວກ ບໍ່ເປັນປົກກະຕິ ວ່າຊັ້ນຊະ ຂຶ້ນໆລົງໆ ອັນນີ້ຊ່ວຍໄດ້. ຫຼືວ່າພີ່ນ້ອງເປັນເບົາຫວານຄືກັນ ເບົາຫວານຂຶ້ນ ເບົາຫວານລົງ ອັນນີ້ຊ່ວຍຄວບຄຸມໃຫ້ມັນຢູ່ໃນລະດັບເນາະ ທີ່ພີ່ນ້ອງຕ້ອງການວ່າຊັ້ນຊະ. ສົມມຸດວ່າມັນຂຶ້ນ 200-300 ກໍບໍ່ເປັນທ່າແມ່ນບໍ່ລະ? ມັນລົງຈ້ຳຂີດນີ້ກໍບໍ່ເປັນທ່າອີກແລ້ວເດ້. ອັນນີ້ເຮົາຈະໃຫ້ມັນຢູ່ໃນລະຫວ່າງ 100 ບໍ່ 100 ປາຍ ຈັ່ງຊີ້ ຍົກຕົວຢ່າງເນາະ. ອັນນີ້ສາມາດຊ່ວຍຄວບຄຸມໄດ້ເດີ ເດີ ເລື່ອງເບົາຫວານກໍດີ ຫຼືວ່າພີ່ນ້ອງມີບັນຫາຫົວໃຈ ມີບັນຫາບັກໄຂ່ຫຼັງ ອັນນີ້ຊ່ວຍໄດ້ ຊ່ວຍໄດ້. ຫຼືພີ່ນ້ອງໄປເຮັດວຽກໜັກການໜາມາອິດມາເມື່ອຍ ບໍ່ມີເຫື່ອມີແຮງບໍ່ ຫຼືວ່າ ຂ້ອຍລະປວດຕາມຂໍ້ ຕາມກະດູກ ຕາມກ້າມເນື້ອ ໄປຢືນຫຼາຍເນາະ ມັກຂາປັ້ນຂາບວມ ອັນນີ້ຊ່ວຍໄດ້ ຊ່ວຍໄດ້. ຫຼືບໍ່ ພີ່ນ້ອງຜູ້ທີ່ມີພູມຕ້ານທານບໍ່ພຽງພໍຄືຜູ້ຂ້ານີ້ລະ ມັກເປັນຫວັດເປັນໄອເປັນໄຂ້ໄດ້ ເປັນໜາວໄດ້ງ່າຍ ອັນນີ້ກໍຊ່ວຍໄດ້ເນາະ ຊ່ວຍປົກປ້ອງໄດ້. ບາງຄົນກໍຊິວ່າ ອ້າວ ບັດຍອດຊາຍຄືວ່າຍັງເປັນຢູ່ຕະຫຼອດ. ເອົ້າ ກໍຍັງບອກແລ້ວ ຜູ້ຂ້ານີ້ມັນພູມຕ້ານທານບໍ່ພຽງພໍ ຈັ່ງວ່າມັນເປັນມາດົນແລ້ວ. ບັດນີ້ຊົ່ວຊິມາໄດ້ຢາມາກິນຕິ ບັດນີ້ໄດ້ສະໝຸນໄພມາກິນ ມັນລະ ໂອ້ຍ ມັນລະຫຼ້າສວຍເນາະ. ກໍຄືອັນນ່າ ຂອງເກົ່າແຫຼະ ຊິໃຫ້ມັນໃໝ່ໂລດມັນບໍ່ໄດ້ ເຂົານັ້ນມັນກໍຄ່ອຍສ້ອມຄ່ອຍແປງເອົາຫັ້ນແຫຼະ ເຂົານັ້ນ ໃຫ້ມັນດີຂຶ້ນ. ແຕ່ວ່າມັນກໍ ອັນນີ້ມັນຊ່ວຍໄດ້ ຜູ້ຂ້າຄິດວ່າຊ່ວຍໄດ້ ເພາະວ່າຜູ້ຂ້າກໍຢູ່ນຳອັນນີ້ແຫຼະ ຕື່ນມື້ມາມື້ໜຶ່ງສອງສາມຈອກ ກໍຄືວ່າໄຄໆແດ່ຂຶ້ນມາວ່າຊັ້ນຊະ. ແຕ່ວ່າກໍຍ້ອນວ່າໜຶ່ງກໍຄືຜູ້ຂ້າເຄີຍເວົ້າເນາະ ເພາະວ່າຄວາມນີ້ລະ ບໍ່ພຽງພໍ ເພາະວ່າພັກຜ່ອນບໍ່ພຽງພໍ ມັນກໍເລີຍພາໃຫ້ນານເຊົາ ຄືຜູ້ຂ້ານີ້ ຕື່ນເດິກລຸກເຊົ້າ ກໍເລີຍອັນໃດກໍຍາກເນາະ ຍາກຊິດີ. ແຕ່ວ່າກໍເຮັດຈັ່ງໃດ ມັນກໍຄ່ອຍເປັນຄ່ອຍໄປ ກໍຈຳເປັນເນາະ. ອ່ະ ບໍ່ວ່າກັນ ອັນນີ້ຊ່ວຍໄດ້ເດີຂ້ອຍເດີ ເລື່ອງພູມຕ້ານທານ ເອົາໄປຊົມໃຊ້ກັນ. ພີ່ນ້ອງດື່ມໂຕນີ້ລົງໄປແລ້ວ ຈະກະຕຸ້ນໃຫ້ພີ່ນ້ອງມີຄວາມຮູ້ສຶກມີແຮງ ຮູ້ສຶກແຂງແຮງຂຶ້ນມາ ກະປີ້ກະເປົາ ໜ້າຕາສົດໃສຂຶ້ນມາເຂົາໄດ້. ຊົງງ່າຍກິນງ່າຍເຂົາໄດ້ ຊົງໃສ່ນ້ຳອຸ່ນ ຊົງໃສ່ນ້ຳອຸ່ນແລ້ວກະຄົນຕີມັນແຕກເນາະ ເຮົາຈັ່ງເອົານ້ຳຮ້ອນມາຜ່າກໍໄດ້ ຫຼືວ່າຊິຊົງໃສ່ນ້ຳນົມກໍບໍ່ເປັນຫຍັງເນາະ ນົມກະຕຸກເຮົານີ້ນະ ມັນຄືກັນລະ ເຂົ້ານັ້ນໄດ້ຄືກັນເທົ່ານັ້ນ ເພາະວ່າມັນຊິເພີ່ມພະລະກຳລັງຂຶ້ນໄປອີກ. ບໍ່ແຕ່ນ້ຳລ້າ ໃສ່ນ້ຳນົມເຮົາກໍໄດ້ເດີ ເດີ ບໍ່ເປັນຫຍັງ. ຫຼາຍຄົນເພິ່ນກໍເອົາອີ່ຫຍັງ ເພິ່ນເອົານ້ຳເຜິ້ງໃສ່ນຳວ່າຊັ້ນ. ອັນນີ້ ແຕ່ວ່າກໍໄດ້ຄືກັນ ແຕ່ວ່າເວົ້າກັນງ່າຍໆວ່າຊົງໃສ່ນ້ຳອຸ່ນ ແລ້ວກໍດື່ມເນາະ ມື້ໜຶ່ງສອງຈອກ ຫຼື ສາມຈອກກໍໄດ້ ເຊົ້າຈອກ ສວຍຈອກ ແລງຈອກ ກໍບໍ່ເປັນຫຍັງ ມື້ໜຶ່ງສາມເທື່ອເນາະ. ເພາະວ່າອັນນີ້ມັນບໍ່ມີຜົນຂ້າງຄຽງຫຍັງໝົດ ແລະ ບໍ່ແພ້ແກ່ສຸຂະພາບ ເພາະວ່າມັນເປັນສະໝຸນໄພໝາກໄມ້ ມັນເປັນສະໝຸນໄພໝາກໄມ້. ພີ່ນ້ອງລອງເອົາໄປຊົມໃຊ້ເບິ່ງເດີຂ້ອຍເດີ. ແລະກະທຸກສິ່ງທຸກຢ່າງຜູ້ຂ້າເວົ້າໃຫ້ພີ່ນ້ອງຟັງຢູ່ນີ້ນະ ອັນນີ້ບໍ່ແມ່ນວ່າເວົ້າຫຼາຍເດີ ເຈົ້າຊິວ່າຍອດຊາຍນີ້ ໂອ້ຍ ຈະແມ່ນເພິ່ນຢາກຂາຍສະໝຸນໄພ ເພິ່ນເວົ້າໄປໝົດເນາະ ອັນໃດກໍວ່າດີ. ອັນນີ້ແມ່ນເວົ້າຕາມທີ່ເພິ່ນແນະນຳມານີ້ເທົ່ານັ້ນ ຜູ້ເພິ່ນປຸງເພິ່ນແຕ່ງ ເພິ່ນແນະນຳມາຢູ່ໃນເຈ້ຍນີ້ ພີ່ນ້ອງຊື້ໄປລະອ່ານເບິ່ງໂລດ ວ່າແມ່ນຍອດຊາຍເວົ້າຕາມນີ້ບໍ່ ຫຼືວ່າເວົ້າເກີນເນາະ ແລ້ວກະໂທລະສັບມາເວົ້າກັນ ບໍ່ເປັນຫຍັງ. ຜູ້ຂ້າເວົ້າທັງໝົດນີ້ແມ່ນອອກມາຈາກນີ້ລະ ຂ້ອຍ ທີ່ເພິ່ນຂຽນໄວ້ນີ້ເນາະ ວ່າແກ້ຫຍັງ ປົວຫຍັງ ເຮັດຫຍັງໄດ້ແດ່ນີ້ ຜູ້ຂ້າກໍບອກພີ່ນ້ອງຕາມນັ້ນລະ. ອັນນີ້ຈັ່ງວ່າເອົາໄປຊົມໃຊ້ກັນເນາະ ອັນນີ້ເຮົາມີແລ້ວ ໂຕນີ້ພີ່ນ້ອງສາມາດອໍເດີດຽວນີ້ ຂ້ອຍ ອໍເດີດຽວນີ້ກໍແມ່ນໄດ້ດຽວນີ້ ເພາະວ່າເຮົາມີຢູ່ໃນສະຕັອກຂອງເຮົາຢູ່ ບໍລິສັດເຮົາຍັງມີຢູ່ ສຳລັບແນວແຂງເນາະ. ອັນນີ້ແມ່ນລາຄາກໍ 40 ດອນ ແຕ່ວ່າຖ້າພີ່ນ້ອງຊື້ສາມຖົງນັ້ນ 100 ໂດລາ ແລ້ວໝົດຄ່າຝາກຄ່າສົ່ງ ສະເພາະພີ່ນ້ອງຢູ່ສະຫະລັດອາເມລິກາ. ແຕ່ວ່າພີ່ນ້ອງທາງຄານາດາ ຫຼືວ່າຕ່າງປະເທດນັ້ນ ຕ້ອງຈ່າຍຄ່າຝາກຄ່າສົ່ງຕ່າງຫາກເນາະ. ອັນນີ້ກໍຊິຮູ້ກັນດີແລ້ວລະ 100 ໂດລາສາມກ່ອງເທົ່ານັ້ນ. ແຕ່ວ່າຂໍບອກຢ່າງດຽວວ່າ ຖ້າພີ່ນ້ອງຊື້ກ່ອງໜຶ່ງນີ້ ຜູ້ຂ້າວ່າບໍ່ຄັກປານໃດເນາະ ມັນໄດ້ເສຍເອງ ຄ່າຝາກຄ່າສົ່ງ ລວມແລ້ວມັນຊິກອບເກືອບຮອດ 50 ດອນເດ້ ຄ່າຝາກມັນໜັກເນາະ ອັນນີ້ມັນໜັກນີ້ ຢ່າງໜ້ອຍກໍ 5 ດອນ 6 ດອນ. ດັ່ງນັ້ນໃຫ້ຊື້ສາມໂລດ ຄັນຊິເອົາ ຈັ່ງໃດກໍໄດ້ປິ່ນປົວຢູ່ແລ້ວເນາະ ລອງເບິ່ງ. ເວົ້າເລື່ອງພີ່ນ້ອງຜູ້ທີ່ໃຊ້ເນາະ ເປັນຈັ່ງໃດ ແມ່ອາໄຈເຮົາຢູ່ທາງແຊວເວັດ ມິນນິໂຊຕາ ຄືວ່າມິດແທ້ຫວາ ຫຼືໃຊ້ຢູ່ ແລ້ວເປັນຈັ່ງໃດເນາະ? ດື່ມແລ້ວໃຊ້ແລ້ວເປັນຈັ່ງໃດ? ຂ່າວໆມາແດ່ເດີ ແມ່ອາເຮົາເດີ ຄິດຮອດຄິດເຖິງກັນກໍແລ້ວກັນ. ບໍ່ແມ່ນວ່າ ໂອ້ຍ ຈັກດີບໍ່ດີລະມິດອິ້ມຊິ້ມບໍ່ໄດ້ໃດເນາະ. ຄັນວ່າຮັກກັນກໍບອກກັນແດ່ ໂທມາ ໂອ້ ມາລົມນຳກັນເນາະ. ບໍ່ວ່າຫຍັງກັນດອກ ຈັກໜ້ອຍຊິວ່າ ເອີ ຢ່າລະ ເຮົາກໍຊ່ອຍເພິ່ນນຳເລັກນຳນ້ອຍຊື່ ອາຍເພິ່ນ ບໍ່ໃຫ້ອາຍເດ້ ຄົນເຮົາເວົ້າກັນເນາະ ບໍ່ອາຍ ມີຫຍັງເວົ້າກັນໂລດ. ແມ່ອາໄຈເດີ ຖາມຂ່າວຫາກັນແລ້ວກັນ. ເພິ່ນກໍເອົາບັກຂຽບເພິ່ນລະໄປເຂົາໜ້ອຍ. ເພິ່ນວ່າຢາກລອງເບິ່ງ ບໍ່ຕ້ອງລອງດອກ ກິນໂລດ ດື່ມໂລດເນາະ. ແລ້ວແມ່ອາແວ່ນອີກຜູ້ໜຶ່ງເປັນຈັ່ງໃດ? ແມ່ອາແວ່ນ ອັນ ຈັນສະວົງເຮົາ ພີ່ນ້ອງທາງເວີຈີເນຍ ພີ່ນ້ອງທາງອາເລັກຊານເດຍ ເວີຈີເນຍເຮົາເນາະ ຄິດຮອດຄິດເຖິງກັນແລ້ວກັນ. ໄດ້ເບິ່ງຢູ່ບໍ່ລາຍການເຮົານີ້? ແມ່ອາຄຳແວ່ນ ຈັນສາວົງເນາະ ອັນນີ້ກໍພີ່ນ້ອງທາງທາດຂາວພຸ້ນລະ ເພິ່ນກໍເປັນເອື້ອຍຄູຜູ້ໜຶ່ງ ວ່າຊັ້ນຊະ ສະໄໝເກົ່າກໍດີ. ນີ້ກໍຖືເປັນນ້ອງເປັນນຸ່ງ ເປັນອາວເປັນອາກັນ ວ່າຊັ້ນຊະ ເປັນລຸງເປັນຕາ ຮັກແພງກັນເນາະ. ກໍຖາມຂ່າວຫາກັນແລ້ວກັນ ພີ່ນ້ອງທາງເວີຈີເນຍ ແລ້ວກໍໂດຍສະເພາະກໍຄືອາຈານວໍລະເດດ ດິດທະວົງເນາະ ອີກຜູ້ໜຶ່ງ. ອັນນີ້ກໍແມ່ນໝູ່ຮັກເພື່ອນແພງກັນ ແຕ່ເພິ່ນນີ້ກໍ ໂອ້ຍ ບໍ່ໄດ້ຢູ່ໄດ້ເຊົາດອກ ຊ່ວຍເລື່ອງດ້ານສັງຄົມ ໄປຮ້ອງເພງຫັ້ນ ໄປຮ້ອງເພງນີ້ ຊ່ວຍພີ່ນ້ອງ. ໄລຍະເດືອນຜ່ານມາ ເພິ່ນກໍໄປຊ່ອຍພີ່ນ້ອງທາງເທັກຊັສເນາະ ກໍໄດ້ຮັບຄວາມອຸ້ມຊູຈາກພີ່ນ້ອງເທັກຊັສເປັນຢ່າງດີ ເຂົາໃຫ້ການຕ້ອນຮັບເປັນຢ່າງດີ ກໍພູມໃຈນຳເພິ່ນ ເຂົາໃຫ້ ນຳອາຈານວໍລະເດດ ດິດທະວົງ. ກໍຖາມຂ່າວຖາມຄາວຫາກັນແລ້ວກັນ ມີເວລາກໍຊິໂທຫາເນາະ ເພາະວ່າພວກຜູ້ຂ້ານີ້ໂທຫາກັນເປັນປະຈຳຢູ່ ຄັນຊິເວົ້າແລ້ວ ກັບອາຈານວໍລະເດດນີ້ ອາທິດໜຶ່ງກໍມີລະເທື່ອໜຶ່ງ ຫຼື ສອງເທື່ອ ຂາດກັນບໍ່ໄດ້ ວ່າຊັ້ນຊະ ຮັກແພງກັນ. ອັນນີ້ກໍເປັນໝູ່ຮັກເພື່ອນແພງແທ້ໆເນາະ ຮູ້ຈັກຈິດຮູ້ຈັກໃຈກັນ ແຕ່ວ່າຜູ້ຂ້ານີ້ຮ້ອງເພງບໍ່ມ່ວນຄືເພິ່ນ ເພິ່ນເປັນນັກຮ້ອງເນາະ ເຮົາລະເປັນນັກຮ້ອງ ວ່າຊັ້ນ ມັນລະບໍ່ຄືກັນ. ກໍຊິລະເວົ້າມາກໍຮ້ອງໂປກໆຢູ່ຊີ້ລະ ຜູ້ຂ້ານີ້ ເຮັດຈັ່ງໃດບໍ່ເປັນແລ້ວນີ້ ອາຊີບໃຜອາຊີບມັນເນາະ ພີ່ນ້ອງ. ຢ່າລືມເດີ ຄັນໄດ້ເອົາໄປ ຫຼືວ່າພີ່ນ້ອງບໍ່ຢາກໄດ້ໂຕແນວຜົງບໍ່ ຄັນໄດ້ ເອົາໄປກໍໄດ້ຜົງເນາະ ໄປໄວ້ເຮືອນ. ແຕ່ວ່າພີ່ນ້ອງຜູ້ມັກເດີນທາງວ່າຊັ້ນຊະ ມັກເດີນທາງໄປຫັ້ນມານີ້ ຂຶ້ນລົດລົງເຮືອໄປເໜືອລ່ອງໃຕ້ ບໍ່ຢູ່ບໍ່ເຊົາ ໄປວັດໄປວາ ໄປນອນວັນສິນຂາໝ່ອງອື່ນ ເພິ່ນວ່າ ມັນຊິໄປຫານ້ຳອຸ່ນນ້ຳຮ້ອນມັນກໍຍາກເນາະ ເອົານ້ຳຂວດມາແລ້ວກໍໃສ່ໂລດນີ້ ອັນນີ້ມັນເປັນເມັດເຂົ້າໄປ ເພິ່ນໃຫ້ກິນມື້ໜຶ່ງສອງເມັດໂຕນີ້ ຢູ່ໃນນີ້ມີ 100 ເມັດ ອັນດຽວກັນ ຄືກັນໝົດເຂົ້າໄປ ຄືກັນ ອັນດຽວກັນ ອັນນີ້ເປັນຜົງ ອັນນີ້ເປັນເມັດ ຄືກັນ ສັບພະຄຸນອັນດຽວກັນໝົດ ສາມາດຕ້ານມະເຮັງ ສາມາດຂ້າເຊວມະເຮັງ ສາມາດປິ່ນປົວພີ່ນ້ອງທີ່ເປັນມະເຮັງໄດ້ຄືກັນ ເຮັດໃຫ້ມີເຫື່ອມີແຮງອັນດຽວກັນໝົດວ່າຊັ້ນຊະ. ແຕ່ວ່າໂຕນີ້ເພິ່ນສະກັດມາເປັນແຄບຊູນ ມາເປັນຊະນິດເມັດ. ດັ່ງນັ້ນພີ່ນ້ອງຢາກໄດ້ເນາະ ແນວນີ້ກໍເອົາໄປ ລາຄາກໍທໍ່ກັນອີກເທົ່ານັ້ນ 40 ໂດລາ 40 ໂດລາ ຖ້າວ່າຊື້ກ່ອງດຽວ. ແຕ່ວ່າພີ່ນ້ອງຕ້ອງຈ່າຍເອງ ຄືບອກໃຫ້ຮູ້ນັ້ນແຫຼະ ຕ້ອງຈ່າຍເອງ. ແຕ່ວ່າຖ້າພີ່ນ້ອງຊື້ສາມກ່ອງ ແມ່ນແລ້ວໝົດ ຄ່າຝາກຄ່າສົ່ງເສັດສັບເນາະ ສາມກ່ອງ 100 ໂດລາ. ຫຼືຢາກເອົາແນວນີ້ກໍໄດ້ ເອົາໂຕນີ້ໄປສອງ ເອົາໂຕນີ້ໄປໜຶ່ງ ເພື່ອວ່າເວລາມາເຮືອນກໍໄດ້ຊົງໃສ່ນ້ຳອຸ່ນກິນເນາະ ກໍ 100 ໂດລາຄືກັນ. ຫຼືວ່າຊິເອົາໂຕນີ້ສອງ ເອົາໂຕນີ້ເພື່ອເດີນທາງກ່ອງໜຶ່ງ ກໍ 100 ໂດລາຄືກັນ. ສາມຢ່າງ ສາມອັນນີ້ເອີ້ນວ່າ 100 ເນາະ. ເອົາ ເຂົ້າໃຈກັນລະພີ່ນ້ອງເຮົາ. ເອົາ ຫາກວ່າພີ່ນ້ອງສົນໃຈ ໂທລະສັບກັນເຂົ້າມາເດີ ເດີ. ອັນນີ້ເຮົາມີແລ້ວ ແຕ່ກີ້ພີ່ນ້ອງຖາມຜູ້ຂ້າວ່າບໍ່ມີ. ດຽວນີ້ເຮົາມີແລ້ວ ແນວເມັດນີ້ມີແລ້ວ ຢູ່ໃນສະຕັອກເຮົາກໍມີ ພີ່ນ້ອງສາມາດໂທເຂົ້າມາ. ແຕ່ສຳລັບໂຕທີ່ຂາດຕະຫຼາດນັ້ນເນາະ ຕອນນີ້ກໍຍັງບໍ່ມາເດີ ເດີພີ່ນ້ອງ. ແຕ່ວ່າພີ່ນ້ອງທີ່ອໍເດີໄວ້ແລ້ວ ຫາກວ່າຢາກຈະປ່ຽນ ຢາກຈະປ່ຽນ ເຮົາປ່ຽນໃຫ້ໄດ້. ຢາກຈະປ່ຽນເອົາໂຕເປັນເມັດບໍ່ ຫຼືວ່າເອົາໂຕເປັນຜົງບໍ່ນີ້ ເຮົາປ່ຽນໃຫ້ໄດ້. ເປັນຕົ້ນວ່າຜູ້ທີ່ອໍເດີເອົາຊະນິດນ້ຳເນາະ ແລ້ວກະຊະນິດທີ່ເພິ່ນສະກັດມາເປັນຜົງຊາສະໝຸນໄພ ອັນນີ້ແມ່ນຊົງໃສ່ນ້ຳຮ້ອນນັ້ນ ມັນຂາດຕະຫຼາດ. ແປວ່າຖ້າວ່າພີ່ນ້ອງລໍດົນວ່າຊັ້ນຊະ ຫາກວ່າຢາກຊົມໃຊ້ເນາະ ຢາກປ່ຽນ ໂທລະສັບກັນເຂົ້າມາເດີ ເດີ ເຮົາປ່ຽນໃຫ້ໄດ້. ເຮົາມີຊະນິດເມັດ ແລະ ຊະນິດຜົງ ແຕ່ວ່າຊະນິດນ້ຳຄືພີ່ນ້ອງເຫັນຢູ່ໜ້າຈໍນີ້ ອັນນີ້ມັນໝົດ ມັນໝົດເຂົ້າໄປ ອັນນີ້ມັນໝົດ ແລ້ວກໍຍັງມາບໍ່ຮອດ. ອັນນີ້ເພິ່ນປຸງແຕ່ງເປັນນ້ຳມາລຽບຮ້ອຍເນາະ ແປວ່າມີແຕ່ໄຂກິນໂລດວ່າຊັ້ນຊະ ດື່ມໂລດ ບໍ່ຕ້ອງໄປປຸງໄປຫຍັງຍາກ. ອັນນີ້ແຕ່ວ່າມັນຂາດຕະຫຼາດເດີ ມັນຂາດຕະຫຼາດ. ອັນນີ້ບອກພີ່ບອກນ້ອງ ມັນຂາດຕະຫຼາດ. ເຈົ້າກໍຊິ ໂອ້ຍ ເຫັນຢູ່ຫັ້ນນີ້ ຄືບໍ່ເອົາມາໃຫ້ແດ່? ມັນມີທໍ່ນີ້ ພີ່ນ້ອງ ເອົາມາໂຊໃຫ້ພີ່ນ້ອງເບິ່ງທໍ່ນີ້. ອັນນີ້ຄືກັນ ນີ້ ອັນນີ້ກໍຂາດຕະຫຼາດຄືກັນນີ້. ອັນນີ້ເປັນຊະນິດທີ່ວ່າເປັນໃບເນາະ ເພິ່ນສະກັດອອກມາເປັນສະໝຸນໄພຊາ. ອັນນີ້ຂາດຕະຫຼາດຄືກັນ. ພີ່ນ້ອງທາງຄາລິຟໍເນຍ ໂອ້ຍ ຂໍໂທດຫຼາຍໆເດີ ນ້ອງແນນຊີບໍ ຫຼືວ່ານ້ອງເພັດກໍດີ ຫຼືວ່າ ໂອ້ຍ ຂໍໂທດເຂົາເລີຍ ຫຼືວ່ານ້ອງຊິນດີເນາະ ຫຼາຍຜູ້ຫຼາຍຄົນເຂົາໃນທາງຄາລິຟໍເນຍ ກໍຂໍໂທດເຂົາໃນ ຍັງບໍ່ທັນມາເດີ ເຂົາເດີ ຍັງບໍ່ທັນມາ. ບໍ່ວ່າຈະເປັນແນວຊະນິດໃບ ຫຼືວ່າຊະນິດທີ່ວ່າເພິ່ນສະກັດມາຈາກໝາກເນາະ ມາຈາກໝາກຂຽບຝຣັ່ງເຮົານີ້ ອັນນີ້ກໍໝົດຄືກັນເຂົາໃນ ໝົດ. ນີ້ແຫຼະ ອັນນີ້ບອກພີ່ນ້ອງວ່າມັນໝົດ. ແຕ່ວ່າຜູ້ຂ້າບອກວ່າເວລາໃດທີ່ວ່າສະໝຸນໄພເຮົາມາມັນມີຫັ້ນນະ ໃຫ້ພີ່ນ້ອງຄ ຊິເອົາອໍເດີຂຶ້ນໄປໄວ້ ຢ່າຟ້າວມັນໝົດເນາະ. ກໍຄືຊີ້ລະ ພີ່ນ້ອງໝົດ ເຮົາກໍໝົດ ແລ້ວມັນບໍ່ໄດ້ໃຊ້ ບໍ່ໄດ້ໃຊ້. ດັ່ງນັ້ນຈຶ່ງວ່າເວລາມັນມີເອົາໄປເທົ່ານັ້ນ ຢ່າຟ້າວໃຫ້ໝົດ. ເຈົ້າລະຊິວ່າ ໂອ້ຍ ບັດມັນໝົດສາກ່ອນເດີ ຈັ່ງຊິເອົານຳດອກວ່າຊັ້ນ. ຫວາຍ ທາງພຸ້ນໝົດ ທາງພີ້ກໍຊິວ່າໝົດອີກ ບາດນີ້ເຮັດຈັ່ງໃດລະບາດນີ້? ຈາວກັນແມ່ນບໍ່ລະ? ມັນເປັນຈັ່ງຊັ້ນ. ຈັ່ງວ່າບອກພີ່ບອກນ້ອງ ເວລານີ້ມີຢູ່ແລ້ວເນາະ ແນວຜົງເນາະ ເນາະ. ຈຳເປັນ ຈຳເປັນ ພີ່ນ້ອງເອີຍ ຈັ່ງຊີ້ລະ ຈັກເຊັດນ້ຳຫູນ້ຳຕາ ເຊັດອີ່ຫຍັງຕໍ່ອີ່ຫຍັງລະ ອຶກທຶກນຶກນອງເນາະ. ໃນລາຍການຍອດຊາຍນີ້ ໂອ້ຍ ຈະແມ່ນຊາດ ຍອດຊາຍຂີ້ລ້າຍແທ້ໆ ເຈົ້າ ເພາະວ່າກໍຈຳເປັນ ເວົ້າຈັ່ງໃດກໍຍອມ ຍອມແຫຼະ ຜູ້ຂ້ານີ້ ເພາະວ່າເລື່ອງເປັນຫວັດເປັນໄອນີ້ ມັນເປັນແທ້ໆ ຂ້າງໃນ ມັນເປັນແທ້ໆເນາະ ບໍ່ແມ່ນວ່າບໍ່ ກໍບໍ່ວ່າກັນ ອະໄພໃຫ້ກັນເນາະ. ເອົາ ຈັ່ງໃດກໍຕາມເດີ ເລື່ອງເປັນຫວັດເປັນໄອມັນຂອງທຳມະດາເນາະ ບໍ່ຕ້ອງເວົ້າກັນຫຼາຍດອກ ຈັກໜ້ອຍເວົ້າໄປຫຼາຍ ໂອ້ຍ ຍອດຊາຍຈະແມ່ນໃບຄວາມເກົ່າ ເພາະວ່າແມ່ນຄວາມຫັ້ນແຫຼະ. ທີນີ້ມາເວົ້າເລື່ອງບຸນກັນຕໍ່ເນາະ ເພາະວ່າບຸນເຮົາກໍຍັງມີຢູ່ ເພາະວ່າອາທິດນີ້ພີ່ນ້ອງກໍຕຽມຕົນຕຽມໂຕຫຼາຍຜູ້ຫຼາຍຄົນແລ້ວລະ ວ່າຢາກໄປຮ່ວມງານບຸນວ່າຊັ້ນຊະ. ເອົາ ກໍໄປກັນພີ່ນ້ອງເອີຍ ບໍ່ມີການປ່ຽນແປງດອກ ບຸນບ້ານເຮົາຍັງຄືເກົ່າເດີພີ່ນ້ອງເດີ. ໂດຍສະເພາະພີ່ນ້ອງທາງໃດວ່າຕິ ພີ່ນ້ອງທາງໄອໂອວາເຮົາເນາະ ໃຄເນາະ ຢ່າລືມກັນແລ້ວກັນຂ້າງໃນ ເພາະວ່າງານບຸນເຮົາຍັງມີຄືເກົ່າເດີ ໃຄເດີ ຢູ່ທາງໄອໂອວາເຮົາ ຍັງມີຄືເກົ່າ ເພາະວ່າເພິ່ນຍັງຈັດຄືເກົ່າ ເພາະວ່າງານຄົບຮອບ 12 ປີຂອງບ້ານໄທ ຄັນວ່າບ້ານໄຕກໍວ່າແມ່ນ ໄທກໍໄດ້ເນາະ ເພາະວ່າຜູ້ໄຕດຳເຮົາວ່າຊັ້ນຊະ ເຮົາຈັ່ງຊັ້ນໂລດລະ ເພາະວ່າທາງໄອໂອວານີ້ເນາະ ພີ່ນ້ອງກໍຮູ້ຢູ່ແລ້ວ ພີ່ນ້ອງກໍຮູ້ຢູ່ແລ້ວວ່າພີ່ນ້ອງໄຕດຳເຮົາຫຼາຍຢູ່ຫັ້ນ ເຂົານີ້ຫຼາຍ ຫຼາຍ ເພາະວ່າກໍເອີ້ນວ່າເປັນເມືອງໜຶ່ງຂອງພີ່ນ້ອງຊາວໄຕເຮົາເນາະ ເນາະ ວ່າຈັ່ງຊັ້ນຊະ. ນັ້ນຍັງວ່າວັນທີ 4 ທີ 5 ທີ 6 ນີ້ເພິ່ນຊິຈັດງານບຸນ ພີ່ນ້ອງທາງໄອໂອວາ ຫຼືວ່າພີ່ນ້ອງບ້ານໃກ້ເຮືອນຄຽງ ລັດໃກ້ຄຽງກັນແລ້ວແຕ່ເນາະ ຢ່າລືມໄປມ່ວນໄປຊື່ນເດີທຸກຄົນເດີ ໃນງານສະຫຼອງຄົບຮອບ 12 ປີ ບ້ານໄຕ ຫຼືວ່າປີນີ້ເປັນປີທີ 12 ວ່າຊັ້ນຊະ ເພິ່ນຈັດກັນຂຶ້ນມາເນາະ ໃນວັນທີ 4 ທີ 5 ທີ 6 ທີ ແມ່ນລະ ສາມມື້. ວັນທີ 4 ມັນຖືກວັນເສົານີ້ ເພິ່ນຈະເລີ່ມຕັ້ງແຕ່ເວລາ 5 ໂມງແລງຫາ 9 ໂມງ ຫຼືວ່າຫາ 10 ໂມງວ່າຊັ້ນຊະ. ແຕ່ສຳລັບວັນເສົາວັນອາທິດນັ້ນ ວັນທີ 5 ທີ 6 ແມ່ນເພິ່ນຈະເລີ່ມຕັ້ງແຕ່ເວລາ 10 ໂມງເຊົ້າຫາ 10 ໂມງແລງ. ພີ່ນ້ອງຢ່າລືມພາລູກພາຫຼານ ພາໝູ່ພາຄູ່ພາເພື່ອນຝູງເນາະ ໄປທ່ຽວເຂົານີ້ງານ ເພາະໃນງານນີ້ຊິມີຫຼາຍສິ່ງຫຼາຍແນວໃຫ້ພີ່ນ້ອງໄດ້ເບິ່ງໄດ້ຊົມກັນ. ຊິມີການເປີດຮ້ານຄ້າຕະຫຼາດ ຂາຍສິ່ງຂາຍຂອງເນາະ ໃຫ້ພີ່ນ້ອງໄປມ່ວນໄປຊື່ນກັນ ເພາະວ່າງານນີ້ເພິ່ນຈະຈັດຢູ່ທີ່ 4200 MLK Junior King Parkway ຢູ່ເດມອຍ ໄອໂອວາເນາະ ເນາະ. ພີ່ນ້ອງທາງໄອໂອວາ ທາງເດມອຍເພິ່ນຮູ້ກັນດີແລ້ວລະວ່າຢູ່ໃສ 4200 MLK Parkway ຢູ່ທາງໃດເນາະ ເພິ່ນກໍຊິຮູ້ກັນລະ. ຜູ້ຂ້າກໍບໍ່ວ່າຫຍັງກັນ ເພາະວ່າໃນງານນີ້ພີ່ນ້ອງຈະໄດ້ພົບກັບຄວາມມ່ວນຊື່ນມາກອັນຫຼາຍຢ່າງ ນອກຈາກພີ່ນ້ອງຊິໄດ້ທ່ຽວ ຊັອບປິງກໍວ່າແມ່ນ ຫຼືວ່າທ່ຽວຫາຊື້ຫາຂາຍຫາຢູ່ຫາກິນເນາະ ເພາະວ່າເພິ່ນຊິມີການເປີດຕະຫຼາດຮ້ານຄ້າຫຍັງຫຼາຍອັນຫຼາຍແນວໃນງານນີ້. ດັ່ງນັ້ນແຫຼະ ຈັ່ງວ່າເລື່ອງຄວາມມ່ວນຊື່ນ ເພິ່ນກະຊິມີແນ່ນອນ ເພິ່ນໄດ້ເຊີນນັກຮ້ອງມາມາກໜ້າຫຼາຍຕາ ອັນເວົ້າເລື່ອງຄວາມມ່ວນຊື່ນ ມາຈາກຕ່າງລັດຕ່າງເມືອງກະມີເນາະ. ອັນນີ້ຈັ່ງວ່າພີ່ນ້ອງຢ່າລືມໄປມ່ວນໄປຊື່ນກັນແລ້ວກັນ ໃນວັນທີ 4 ທີ 5 ທີ 6 ເດີເດີ. ພີ່ນ້ອງຊິໄດ້ພົບກັບເຫຼົ່າສິນລະປິນ ເປັນຕົ້ນວ່າພີ່ນ້ອງຊິໄດ້ພົບກັບພີ່ນ້ອງຈາກເທນເນຊີ ກໍຄືປະກາຍຫົງ ວົງພະຈັນນະ ອັນນີ້ເພິ່ນກໍມາຈາກເທນເນຊີ ແລ້ວກໍມີຫົງນ້ອຍ ອັນນີ້ມາຈາກລາສເວກັສ ແລ້ວກໍມີທີນາ ທີນານີ້ກໍມາຈາກ ທີນາມາຈາກອິລິນອຍເນາະ ທີນາ ແລ້ວກໍແມ່ນພຸກກີ້ຜູ້ໜຶ່ງ ອັນນີ້ແມ່ນນັກຮ້ອງໃນໄອໂອວາເອງເທົ່ານັ້ນ. ແລ້ວກໍນອກຈາກນັ້ນກໍຍັງມີ ຕາມຜູ້ຂ້າໄດ້ແວ່ວໆມາ ກໍຊິມີແໝ່ມພາວະດີອີກຜູ້ໜຶ່ງໄປຮ່ວມງານນີ້ວ່າຊັ້ນຊະ. ມີຫຍັງກໍຕາມເນາະ ໃຫ້ໄປມ່ວນໄປຊື່ນກັນ ໄປເບິ່ງເນາະ ວ່າເພິ່ນຊິເຮັດຈັ່ງກັນໃດແດ່ ມ່ວນຊື່ນກັນຄືຈັ່ງໃດ. ຢ່າລືມເດີ ວັນທີ 4 ທີ 5 ທີ 6 ຢູ່ທີ່ດີມອຍເນາະ ຢູ່ສະຖານທີ່ກໍແມ່ນ 4200 MLK Parkway ຢູ່ດີມອຍເຮົາເອງ. ອັນນີ້ກໍຈະມາບອກໃຫ້ພີ່ໃຫ້ນ້ອງເຮົາ ຜູ້ໃດຊາບຂ່າວ ຫຼືວ່າໄດ້ເບິ່ງໄດ້ຊົມຢູ່ເນາະ ກໍຫາກວ່າຜູ້ທີ່ບໍ່ໄດ້ເບິ່ງ ແລ້ວກໍຜູ້ທີ່ເບິ່ງກໍບອກຕໍ່ໆກັນໄປເດີ ຂ້ອຍເດີ ບອກວ່າຍອດຊາຍເພິ່ນຂ່າວໃຫ້ຢູ່ໄດ໋ວ່າຊັ້ນດອກ. ໄປ ເຮົາພາກັນໄປວັນທີ 4 ທີ 5 ທີ 6 ນີ້ ເພິ່ນຊິມີງານໃຫຍ່ຢູ່ທາງດີມອຍ. ພີ່ນ້ອງທາງມິນິໂຊຕາຢາກໄປກໍໄປເນາະ ກໍໄດ້ເຊີນເດີ ຂ້ອຍເດີ ໄປຮ່ວມມ່ວນຊື່ນກັບພີ່ນ້ອງທາງດີມອຍ ໄອໂອວາເຮົາ ໃນວັນທີ 4 ທີ 5 ທີ 6 ເນາະ. ອັນນີ້ເປັນງານຄົບຮອບ 12 ປີຂອງພີ່ນ້ອງຊາວໄຕ ທີ່ເພິ່ນຈັດງານນີ້ຂຶ້ນວ່າຊັ້ນຊະ. ອັນນີ້ຈັ່ງວ່າບອກໃຫ້ພີ່ໃຫ້ນ້ອງເຮົາ ຈັ່ງວ່າມີຂ່າວແນວໃດກໍມາເວົ້າສູ່ກັນຟັງເນາະ ເພາະວ່ານີ້ລາຍການຂອງຜູ້ຂ້ານີ້ຄືລາຍການຕີຄ້ອງຮ້ອງປ່າວ ກໍໝາຍເຖິງວ່າຄືກັບລາຍການປະຊາສຳພັນ ມາເອີ້ນຂ່າວ ມາເວົ້າຂ່າວໃຫ້ພີ່ນ້ອງເຮົາໄດ້ຊາບກັນ. ແຕ່ຂ່າວນັ້ນເປັນຂ່າວແນວໃດ? ກໍຂ່າວເລື່ອງວັດເລື່ອງວາເຮົານີ້ແຫຼະ ເລື່ອງບຸນສິນກິນທານ ຫຼືວ່າພີ່ນ້ອງມີຂ່າວແນວໃດຢາກຂ່າວ ອ້າວ ເຊີນໂທເຂົ້າມາ. ບໍ່ວ່າຈະເປັນງານສ່ວນຕົວ ຫຼືວ່າງານອີ່ຫຍັງກໍແລ້ວແຕ່ ຢາກປະກາດຫາໝູ່ຫາຄູ່ເນາະ ເຊີນໂທເຂົ້າມາເດີ ຂ້ອຍເດີ. ເພາະວ່າຍ້ອນຫຍັງເຮົາຂ່າວໃຫ້ພີ່ນ້ອງເຮົາ ເພາະວ່າລາຍການເຮົານີ້ເປັນລາຍການຂ່າວ ບໍລິການຂ່າວໂດຍສະເພາະວ່າຊັ້ນຊະ. ຈັ່ງວ່າພີ່ນ້ອງເຮົາສົນອົກສົນໃຈ ຂໍເຊີນເດີ ຂ້ອຍເດີ. ອັນນີ້ເວົ້າເລື່ອງຂ່າວເເນາະ. ອັນນີ້ກໍຈັ່ງວ່າບອກພີ່ບອກນ້ອງໃຫ້ຊາບນຳກັນ ເພາະວ່າເລື່ອງຂ່າວ. ສຳລັບພີ່ນ້ອງທາງໄອໂອວາຄືກັນ ຢ່າລືມເດີ ຂ້ອຍເດີ ໄອໂອວາຄືກັນນີ້ ແຕ່ວ່າຕ່າງໝ່ອງເນາະ ໂດຍສະເພາະແມ່ນພີ່ນ້ອງທາງສະຕອມເລກ ໄອໂອວາເຮົາ ອັນນີ້ເພິ່ນກໍຊິມີງານຄືກັນ. ກໍຢ່າລືມເດີ ຂ້ອຍເດີ ພີ່ນ້ອງທາງຊາວເວັສມິນິໂຊຕາ ໄປຮ່ວມນຳພີ່ນ້ອງທາງນອດເວັສໄອໂອວາ ກໍຄືພີ່ນ້ອງສະຕອມເລກ ເພິ່ນຈະຈັດງານຄອນເສີດການກຸສົນເຂົານະ ຢູ່ທີ່ວັດສີມຸງຄຸນ ເມືອງສະຕອມເລກ ໄອໂອວາ. ງານນີ້ເພິ່ນຈະຈັດຂຶ້ນໃນວັນທີ 5 ວັນທີ 6 ແລະ ວັນທີ 7 ເປັນງານ 3 ມື້ເຂົານະ ເປັນງານ 3 ມື້. ໃນງານນີ້ພີ່ນ້ອງຊິໄດ້ຮັບຄວາມມ່ວນຊື່ນມາກອັນຫຼາຍແນວ ເພາະວ່າພີ່ນ້ອງ ເພາະວ່າເພິ່ນເປັນງານ 3 ມື້ເດ້ ເຂົານີ້ ເປັນງານ 3 ມື້ເນາະ. ເພິ່ນເປັນງານ 3 ມື້ ຈັ່ງວ່າໃຫ້ພີ່ນ້ອງເຮົາໄປມ່ວນໄປຊື່ນນຳກັນກໍແລ້ວກັນເນາະ. ວັນທີ 5 ວັນທີ 5 ນີ້ມັນເປັນວັນເສົາແມ່ນບໍ່ພີ່ນ້ອງ? ວັນເສົານັ້ນເພິ່ນຈະເລີ່ມງານ ເປັນການເປີດງານ ເປັນການອຸ່ນເຄື່ອງກໍວ່າແມ່ນ ເປັນການອຸ່ນເຄື່ອງກໍວ່າແມ່ນ ເພາະວ່າເພິ່ນຈະເລີ່ມຕັ້ງແຕ່ເວລາ 4 ໂມງແລງຫາ 9 ໂມງແລງ ເປັນການເປີດຮ້ານແລ້ວກໍຊຸມແຊວກັນຕາມປະເພນີວ່າຊັ້ນຊະ. ແຕ່ວ່າມື້ງານແທ້ໆນັ້ນແມ່ນມື້ວັນທີ 6 ເນາະ ເດືອນເຊັບເທັມເບີ 2015. ອັນນີ້ພີ່ນ້ອງຈະໄດ້ຮັບຄວາມມ່ວນຊື່ນກັນຢ່າງເຕັມອ່ຽມ ເຕັມອີ່ມໂລດແຫຼະວ່າຊັ້ນຊະ. ຍ້ອນຫຍັງ? ເພາະວ່າໃນງານນີ້ເພິ່ນຈະເລີ່ມຕັ້ງແຕ່ເວລາ 3 ໂມງແລງຫາມິດໄນວ່າຊັ້ນຊະ ຫາມິດໄນເນາະ ຫາທ່ຽງຄືນ. ເພາະວ່າພີ່ນ້ອງຊິໄດ້ພົບກັບຄວາມມ່ວນຊື່ນ ເປັນຕົ້ນວ່າພີ່ນ້ອງຊິໄດ້ພົບກັບແດງດວງເດືອນເດີ ຂ້ອຍເດີ ແດງດວງເດືອນ ນັກຮ້ອງທີ່ເດີນທາງມາຈາກປະເທດລາວເນາະ ກໍເປັນສາວສວຍ ຮ້ອງເກັ່ງ ລຳມ່ວນ ຟ້ອນງາມເຂົາໄດ໋. ເພິ່ນຈະໄປພົບໄປພໍ້ພີ່ນ້ອງຢູ່ທາງສະຕອມເລກ ໄອໂອວາ ໃນມື້ວັນທີ 6 ຢູ່ທີ່ວັດສີມຸງຄຸນເນາະ ຂ້ອຍເນາະ. ແລ້ວກໍຕິດຕາມດ້ວຍສະແປນເຊີຂວັນໃຈແຟນເພງ ອັນນີ້ນັກຮ້ອງໜຸ່ມ ນັກຮ້ອງໜຸ່ມສຽງດີ ນັກຮ້ອງໜຸ່ມສຽງດີ ແລ້ວກໍເປັນທີ່ນິຍົມຂອງໄວລຸ້ນໃນຂະນະນີ້ເຂົາໜ້ອຍ. ແລ້ວກໍຕິດຕາມດ້ວຍອີກຜູ້ໜຶ່ງກໍແມ່ນນ້ອງຈັກກະຈັນ ນ້ອງຈັກກະຈັນ USA ອັນນີ້ເພິ່ນກໍຈະມາໃຫ້ຄວາມມ່ວນຊື່ນແກ່ພີ່ນ້ອງ. ອັນນີ້ແມ່ນລູກຫຼານລາວເຮົາຢູ່ອາເມລິກາເຮົານີ້ແຫຼະເນາະ ກໍຄືສະແປນເຊີນີ້ກໍເດີນທາງຈາກຈໍເຈຍເຂົາໜ້ອຍ ມາພົບມາພໍ້ກັບພີ່ນ້ອງທາງສະຕອມເລກ ແລ້ວກະຈັກກະຈັນ USA ນີ້ກໍມາຈາກເທນເນຊີເນາະ ຂ້ອຍເນາະ. ອ້າວ ກໍວ່າກັນໄປ ດັ່ງນັ້ນຈະວ່າຢ່າລືມເດີ ຂ້ອຍເດີ ໄປມ່ວນໄປຊື່ນກັນກໍແລ້ວກັນ ພີ່ນ້ອງບ້ານເຮົາ ເພາະວ່າໃນມື້ວັນທີ 6 ເວລາ 3 ໂມງແລງຫາ 12 ໂມງ ທ່ຽງຄືນເນາະ. ແລະກະນອກນັ້ນ ພີ່ນ້ອງ ມື້ວັນທີ 7 ຍັງມີອີກເດີ ຂ້ອຍເດີ ວັນທີ 7 ອີກມື້ໜຶ່ງ. ອັນນີ້ແມ່ນວັນທີ 7 ນັ້ນແມ່ນພີ່ນ້ອງຈະໄດ້ທຳບຸນ. ດັ່ງນັ້ນຈະວ່າຢ່າລືມໄປກັນອີກເທື່ອໜຶ່ງເນາະ ໄປທີ່ວັດສີມຸງຄຸນ ເພາະ າະວ່າເພິ່ນຈະມີການໃສ່ບາດຢາດນ້ຳ ຖວາຍເພນແດ່ພະສົງ ແລ້ວກະຫຼັງຈາກນັ້ນກະຮັບພອນຈາກພະສົງເນາະ. ພີ່ນ້ອງເຮົາໄປຮ່ວມງານກະກິນເຂົ້າສາມັກຄີຮ່ວມກັນເຂົາໜ້ອຍ ວ່າຈັ່ງຊັ້ນຊະ. ດັ່ງນັ້ນຢ່າລືມເດີເດີ ໄປກັນຢູ່ທີ່ວັດສີມຸງຄຸນເນາະ. ສຳລັບວົງດົນຕີ ວົງດົນຕີທີ່ຈະໄປໃຫ້ຄວາມສຸກແກ່ພີ່ນ້ອງນັ້ນມາຈາກໃສວະຕິ? ອັນນີ້ແມ່ນເພິ່ນຈະເດີນທາງຈາກມິນນີໂຊຕາເດີເດີ ຈາກມິນນີໂຊຕາ ຈາກເມົາເທນເລກເນາະ ລັດມິນນີໂຊຕາ ໄປຄວາມສຸກແກ່ທ່ານ ກໍຄືວົງດົນຕີຂອງຊີມອນ ພົມໂສພາ. ຊີມອນ ພົມໂສພາ ເພິ່ນກໍຈະຍົກວົງຂອງເພິ່ນນີ້ລະໄປໃຫ້ຄວາມສຸກແກ່ພີ່ນ້ອງໃນມື້ວັນທີ 6 ເນາະເນາະ. ແຕ່ວ່າພີ່ນ້ອງຕ້ອງເຂົ້າໃຈເດີ ວັນທີ 6 ນີ້ພີ່ນ້ອງຈະຕ້ອງຈ່າຍຄ່າປີ້ ຄ່າເຂົ້າຊົມວ່າຊັ້ນຊະເນາະ ຄ່າຜ່ານປະຕູຜູ້ໜຶ່ງ 10 ໂດລາພີ່ນ້ອງ 10 ໂດລາ. ແຕ່ວ່າກະເງິນ 10 ໂດລານີ້ລະ ເພິ່ນຈະເອົາໄປສ້າງສາວັດວາອາຮາມເນາະ ກະຄືເພິ່ນຈະໄປສ້າງ ຮ່ວມທຶນສ້າງສາລາໂຮງທຳໃຫ້ວັດສີມຸງຄຸນ. ອັນນີ້ກະພີ່ນ້ອງຢ່າລືມຢ່າພາດກັນແລ້ວກັນ ພີ່ນ້ອງທາງລັດໄອໂອວາເນາະ ເປັນຕົ້ນວ່າພີ່ນ້ອງທີ່ຢູ່ອ້ອມແອ້ມເມືອງສະຕອມເລກ ໄອໂອວາ ຫຼືວ່າພີ່ນ້ອງຢູ່ທາງຊາວເວັດມິນນີໂຊຕາ ບໍ່ວ່າຈະເປັນເມືອງແຈັກສັນ ເວລິງຕັນ ເມົາເທນເລກ ຫຼືວ່າພີ່ນ້ອງທາງຊາວດາໂຄຕາເນາະ ຊູຟໍ ເອົາ ໄປກັນກໍແລ້ວກັນ. ພີ່ນ້ອງທາງຊູຊິຕີ ຊາວຊູ ຢ່າລືມເດີເດີ ໄປມ່ວນຊື່ນກັບພີ່ນ້ອງທາງໄອໂອວາ. ອັນນີ້ກໍຈະວ່າມີຂ່າວຫຍັງກໍບອກສູ່ກັນຟັງເນາະເນາະ ຫຼືວ່າພີ່ນ້ອງຢາກໂທລະສັບໄປກ່ອນກໍໄດ້ເຂົາເລີຍ ຫຼືວ່າບໍ່ຕ້ອງບໍ? ຄັນບໍ່ຕ້ອງກໍບໍ່ຕ້ອງເນາະ ເພາະວ່າມັນຊິຮອດມື້ແລ້ວເດ້ ອີກມື້ຮືນີ້ຕົວະ ບໍ່ແມ່ນບໍ? ເພາະວ່າມື້ອື່ນກໍວັນສຸກແລ້ວເນາະເນາະ ມື້ອື່ນກໍວັນສຸກແລ້ວວ່າຊັ້ນຊະ ກໍໃກ້ຊິຮອດມື້ແລ້ວເນາະ ຫຼືຢາກໂທໄປກໍໄດ້ ກໍໂທໄປເນາະ ເພາະວ່າເລກໂທລະສັບເພິ່ນກໍມີຢູ່ ໂທໄປສອບຖາມລາຍລະອຽດຕ່າງໆ ໂດຍສະເພາະແມ່ຄ້າແມ່ຂາຍເນາະ ຢາກໄປເປີດຮ້ານຄ້າຮ້ານຂາຍວ່າຊັ້ນຊະ ຈະໄປຂາຍຟອກຂາຍເຝີ ຂາຍປີ້ງໄກ່ ເຂົ້າຫຼາມຫຍັງກໍບໍ່ວ່າກັນລະ ໂທກັນເຂົ້າໄປກໍແລ້ວກັນ. ໂທລະສັບເພິ່ນກໍແມ່ນ 712 660 2279 712 660 2279 ແລະ ອີກເບີໜຶ່ງກໍແມ່ນ 712 291 2576 712 291 2576 ໂທກັນເຂົ້າໄປເດີເດີ. ອັນນີ້ແມ່ນໂທລະສັບຂອງວັດລາວສີມຸງຄຸນ ເມືອງສະຕອມເລກເນາະເນາະ. ໂອ້ຍ ຂໍໂທດເດີພີ່ນ້ອງເດີ ຂໍໂທດຫຼາຍໆ ເຂົາໜ້ອຍ ບໍ່ວ່າຢູ່ບ້ານໃດເມືອງໃດລະ ຂໍໂທດຫຼາຍໆ. ນີ້ມັນຫຼີກລ່ຽງບໍ່ໄດ້ແທ້ໆ ເຂົາໜ້ອຍ ເປັນຫວັດເປັນໄອນີ້ ຈຳເປັນແທ້ໆ ເຂົາໜ້ອຍ. ແລະ ອີກງານໜຶ່ງ ເຂົາໜ້ອຍ ເວົ້າກັນໄປຕໍ່ເນາະ ເພາະວ່າຢູ່ໄດ້ກໍຢູ່ ຢູ່ບໍ່ໄດ້ຜູ້ຂ້າກໍຊິເປີດເພງໃຫ້ພີ່ນ້ອງຟັງໃນຊ່ວງຊົ່ວໂມງຫຼັງວ່າຊັ້ນຊະ. ແຕ່ວ່າກໍຂໍເວົ້າຂ່າວໃຫ້ພີ່ນ້ອງຊະກ່ອນເນາະ ເພາະວ່າຢ້ານພີ່ນ້ອງລືມ ຢ້ານບໍ່ໄດ້ໄປ. ນີ້ກໍອີກຂ່າວໜຶ່ງກໍແມ່ນຂ່າວຂອງພີ່ນ້ອງທາງໂອໄຮໂອ ລັດໂອໄຮໂອເນາະ ເມືອງໂຄລັມບັສ ເພິ່ນກໍຊິຈັດງານຄືກັນເນາະ. ອັນນີ້ກໍເປັນງານຄອນເສີດ ເພິ່ນຊິຈັດງານເປັນງານ Labor Day Weekend Labor Day Weekend ນີ້ເພິ່ນຊິຈັດໃສ່ວັນທີ 5 ທີ 6 ຄືກັນເທົ່ານັ້ນ ຢູ່ທີ່ Fort Rapids Water Park Hotel and Resort ອັນນີ້ຢູ່ໂຄລັມບັສ ໂອໄຮໂອ. ໃນງານນີ້ພີ່ນ້ອງຊິໄດ້ພົບກັບຄວາມມ່ວນຊື່ນຫຼາຍອັນຫຼາຍແນວ ບໍ່ວ່າແຕ່ເລື່ອງດົນຕອກດົນຕີ ຫຼືວ່າແນວອື່ນວ່າຊັ້ນຊະ. ນັກຮ້ອງນີ້ຮູ້ສຶກວ່າຫຼາຍທີ່ສຸດແລ້ວແຫຼະ ກໍເປັນຕົ້ນວ່າພີ່ນ້ອງຊິໄດ້ພົບກັບ ໄມ້ ພິລົມພອນ ເລັກ ສະໄບພອນ ຕ່າຍ ດອກເກດ ອັນນີ້ເພິ່ນມາຈາກເມືອງລາວເມືອງໄທເນາະ ອັນນີ້ນະ ຄືໄມ້ ພິລົມພອນນີ້ມາຈາກເມືອງໄທ ເລັກ ສະໄບພອນ ແລ້ວກໍຕ່າຍ ດອກເກດ ນີ້ກໍເປັນລູກຫຼານລາວເຮົານີ້ແຫຼະ ຢູ່ທາງເມືອງລາວ ເພິ່ນກໍມາຢ້ຽມມາຢາມ ເອົາຄວາມມ່ວນຄວາມຊື່ນມາຝາກພີ່ນ້ອງທາງສະຫະລັດອາເມລິກາເຮົາເນາະ. ອັນນີ້ກໍພີ່ນ້ອງເຊີນໄປ ເພິ່ນກໍໄປທຸກລັດທຸກເມືອງກໍໄດ້ ເອົາ ໃຫ້ການອຸ້ມຊູກັນແລ້ວກັນເທົ່ານັ້ນ ເພິ່ນຈະໄປພົບໄປພໍ້ກັບພີ່ນ້ອງທາງໂຄລັມບັສ ໂອໄຮໂອ ແລ້ວກໍມີຕຸ້ຍ ອັນນີ້ມີຕຸ້ຍ ເບບີກັນ ແລ້ວກໍມີໝັ້ນ ມະນີວັນ ແລ້ວກໍມີລາວີ ວົງອິນ ອັນນີ້ຈາກໂອໄຮໂອເອງ ແລ້ວກໍອີກຜູ້ໜຶ່ງກໍແມ່ນລິກເນາະ ມູນລະປະສິດ. ສະບາຍດີ ສະບາຍດີ. ເຈົ້າ ມື້ວານນີ້ຫວາ? ໂອ້ ຄານາດາເຮົານີ້ເດີ ຄານາດາເຮົານີ້ມັນຢ່າງໜ້ອຍເປັນອາທິດໃດ໋. ປ້າຫຼືອາເນາະ. ໂອ້ ວ່າເພິ່ນສົ່ງອອກແລ້ວ. ອັນມື້ວານນີ້ຈັກໂມງ ອັນສັ່ງຫັ້ນ? ໂອ້ ເພິ່ນສົ່ງອອກແລ້ວຊັ້ນນະ ເພິ່ນສົ່ງອອກແລ້ວ. ເພິ່ນສົ່ງອອກແລ້ວ. ຄັນວ່າມື້ວານນີ້ລະຫວ່າງ 2-3 ໂມງເພິ່ນສົ່ງອອກແລ້ວ ເພາະວ່າມື້ນີ້ເພິ່ນກໍຕ້ອງສົ່ງອອກໝົດແລ້ວແຫຼະ. ສັ່ງເອົາຫຍັງແດ່ລະຫັ້ນນະ? ເຈົ້າ. ໂອ້ ເຈົ້າ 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 ເຈົ້າ. ເອົາ ຈັ່ງຊີ້ກໍແລ້ວກັນເນາະ. ຊິຕິດຕາມໃຫ້ເບິ່ງວ່າເພິ່ນສົ່ງອອກຈັ່ງໃດແບບໃດ ແລ້ວຄັນວ່າຈັ່ງໃດແລ້ວຊິປະກາດໃຫ້ຮູ້ເດີ. ເບິ່ງລາຍການໄປມື້ອື່ນ. ເຈົ້າ. ເຈົ້າ ເຈົ້າ ເອົາ ຂອບໃຈເດີ. ອັນ ບອກເພິ່ນເອົາຊື່ອັນຈົກສະຫຼາກໃຫ້ແລ້ວລະບໍ່ລະ? ຊື່ຫຍັງນີ້ນະ? ຊື່ຫຍັງ? ຊື່ເກາະ? ແພງ. ແພງຫວາ? ແມ່ນລະ ປະທຳມະວົງ. ໂອ້ ປະທຳມະວົງ. ໂອ້ຍ ບໍ່ແມ່ນໄທບ້ານໜອງດ້ວງເຮົາບໍ່ນີ້ຫື? ຮະ? ໂອ້ຍ ໂອ້ຍ ແມ່ນ ສຳລັບບໍ່ຮູ້ເດນີ້ເນາະ. ນາມສະກຸນນີ້ມັນຢູ່ໃກ້ບ້ານດຽວເດ້ນີ້ນະ. ເອີ ເອົ້າ ໂອ້ ແມ່ນຫວາ? ໂອ້ ຢູ່ແວນຄູເວີ. ເຈົ້າ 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 ເຈົ້າ. ເພາະວ່າມົງທິດໜຶ່ງບໍ່ ຄືຊິຮອດມົງທິດບໍ່? ປະມານທິດໜຶ່ງນີ້ແຫຼະ ຫຼືວ່າທິດປາຍໆພຸ້ນແຫຼະ ລາງເທື່ອນະ. ອັນນີ້ເວົ້າຄວາມຊື່ໃຫ້ຟັງ ເພາະວ່າ ແປວ່າບາງເທື່ອກໍຮອດ 2 ອາທິດພຸ້ນໃດ໋. ເວົ້າເລື່ອງຄານາດາ ມັນໃກ້ກັນຢູ່ ມັນໃກ້ກັນຢູ່ ແຕ່ວ່າຫາກກໍບໍ່ເຂົ້າໃຈວ່າເປັນຫຍັງຈັ່ງວ່າດົນ. ບໍ່ເຂົ້າ ອັນເພາະວ່າອັນຄ່າຝາກຫຼາຍປານໃດ ອັນຄ່າຝາກເພິ່ນບໍ່ຮູ້ເດ້ ອັນບໍ່ໄດ້ນຳເສົາໃນມື້ວານນີ້ນະ. ໂອ້ ອ້າວ ບໍ່ ເພິ່ນບໍ່ໄດ້ບອກຫວາ? ບໍ່ ເພິ່ນບໍ່ບອກ ເພິ່ນບໍ່ຮູ້ ເພິ່ນວ່າມົງ 20 ດອນບໍ່ ຄືຈັ່ງໃດນີ້ແຫຼະ ເພິ່ນວ່າ ປະມານ 20 ດອນ ປະມານ 20 ດອນ ປະມານ 20 ດອນ ຄ່າຝາກຄານາດາ ຈະປະມານ ລະຫວ່າງຕ່ຳກວ່າ 25 ດອນນີ້ແຫຼະ. ອໍ ເຈົ້າ ເພາະວ່າອັນໝູ່ຢາກຮູ້ຊັ້ນດອກ ຄັນວ່າກິນຖືກກິນດີແລ້ວກໍຊິໄດ້ອໍເດີຕະຫຼອດ. ເຈົ້າ ເຈົ້າ ເອີ ໂທເຂົ້າມານີ້. ເປັນຈັ່ງໃດ ເບິ່ງລາຍການຢູ່ບໍ່ດຽວນີ້ນະ? ເອີ ກໍເບິ່ງຢູ່ຕະຫຼອດແຫຼະ ລາຍການນີ້ນະ. ເອີ ຂອບໃຈຫຼາຍໆເດີ ບອກພີ່ບອກນ້ອງແດ່ເດີ. ຄັນວ່າເປັນຈັ່ງໃດ ຄັນເພິ່ນບໍ່ຊື້ກໍຢ່າ ພີ່ນ້ອງທາງຄານາດາຫັ້ນນະ ໃຫ້ເພິ່ນໂທເຂົ້າມາແດ່ ເພາະວ່າມື້ອື່ນມື້ຮືນີ້ເຮົາຊິຈັບສະຫຼາກເອົາໂຊກໃຫ້ພີ່ນ້ອງ. ຄືໂທເຂົ້າມາຊື້ກໍເພິ່ນຊິເອົາຊື່ໄວ້ໃຫ້ໂລດນີ້ນະ. ເຈົ້າ ເພາະວ່າໝູ່ຫັ້ນວ່າ ຄັນນັ້ນວັນດີນະ ໝູ່ກໍຊິຕິດຕໍ່ໃຫ້ອໍເດີຕະຫຼອດ ເພິ່ນວ່າ. ເຈົ້າ ເຈົ້າ ເຈົ້າ. ໂອ້ຍ ເອົາ ຂອບໃຈຫຼາຍໆ. ເຈົ້າ ມີຫຍັງໂທມາເດີ ໂທມາເລກນີ້ໂລດແຫຼະ. ເອີ ຄັນວ່າມັນດີ ຄັນວ່າຜູ້ໃດອັນທ້ອງໃຫຍ່ ຜູ້ໃດກໍຢາກກິນ ຄັນວ່າທ້ອງແລບ ໃຜໆກໍຢາກໃຫ້ອໍເດີໃຫ້ ເພິ່ນວ່າ. ວ້າຍ ອັນໝາກພຸງແຕກພຸງທະລາຍນີ້ ເຫັນບໍ່ນີ້ນະ? ນີ້ໆ ໂຈະຍົກໃຫ້ເບິ່ງນີ້ ເຫັນບໍ່ນີ້? ນີ້ເຫັນບໍ່ນີ້? ນີ້ແລ້ວ ເອີ ອັນນີ້ແຫຼະ ອັນວ່າຫຼາຍຄົນເພິ່ນຍັງວ່າກິນແລ້ວເພິ່ນໃສ່ຊື່ມານີ້ນະ. ເຂົາເຈົ້າບອກວ່າພາຍໃນ 3 ມື້ນີ້ນະ ທ້ອງເຮົາຊິລັ່ນໂລດໄດ໋ນີ້. ເພາະວ່າມັນຊິລັ່ນ. ວ່າຊິກະດອກ ອັນສິນເຊື່ອຄືກັນ ຄັນວ່າໂອເຄ ຕໍ່ໄປກໍຊິໄດ້ອໍເດີນຳ. ໂອ້ຍ ເຊີນ ເຊີນ ເຈົ້າ ເຈົ້າ ຍິນດີຕ້ອນຮັບເດີ ພີ່ນ້ອງທາງຄານາດາເດີ ເຈົ້າ ເຈົ້າ. ຈັ່ງໃດກໍຂໍໃຫ້ຢູ່ດີມີແຮງເດີ. ຂອບໃຈ ເຈົ້າ ເຈົ້າ ເຈົ້າ. ເອົາ ຊິໄດ້ ບໍ່ມີບັນຫາ ວ່າຢ່າຖືວ່າລົບກວນ ແມ່ແຮ່ງຢາກໃຫ້ໂທມາຫາຢູ່ ພີ່ນ້ອງບ້ານເຮົານີ້ນະ. ໄທບ້ານດຽວກັນນັ້ນນີ້ນະ ຮູ້ຢູ່ດອກນີ້ນະ ຟັງສຽງນີ້ ໄທບ້ານດຽວກັນນີ້ນະ. ແມ່ນຊະບໍ່? ເອີຍ ໄທບ້ານດຽວນີ້ແຫຼະນີ້ນະ. ເພາະວ່າແຖວປະຖຳມະວົງນີ້ນະ. ເອີ ປະຖຳມະວົງນີ້ແຫຼະ. ແຖວທາງໜອງດ້ວງນີ້ແລ້ວນີ້ນະ. ຊິບໍ່ໄກກັນປານໃດດອກ ໜອງດ້ວງກັບຂຸນຕານີ້. ອັນນີ້ຢູ່ຂຸນຕາເດີ ນີ້ເດີ ໄທບ້ານຂຸນຕາເດີ. ເອີ ເຈົ້າ ອ້າວ ຂອບໃຈ. ເອີ ເຈົ້າ ມີຫຍັງກໍໂທມາຫາ. ໂອ້ຍ ດີອົກດີໃຈ ພີ່ນ້ອງໂທມາຫາ. ເອີ ເພາະວ່າອັນໝູ່ ຄັນວ່າກິນ ຄັນສົມມຸດວ່າກິນຖືກນີ້ກະ ຜູ້ໃດກໍຊິຢາກໄດ້ນຳ ຢາກໃຫ້ອໍເດີໃຫ້ນຳຢູ່ຫັ້ນຕະຫຼອດນີ້ນະ. ໄມ່ ກໍຍັງວ່າໂທມາຫາໂລດນີ້ລະ ເລກໂທລະສັບນີ້ຈົດໄວ້ໂລດນີ້ນະ 507-430-1634 ນີ້ນະ ຈົດມາໂລດ. ຢາກໂທຫາລູກເດືອນພຸ້ນກໍໄດ້ ຫຼືວ່າໂທຫາພໍ່ເພິ່ນນີ້ກໍໄດ້ ບໍ່ເປັນຫຍັງ. ອງສາວ ພຸ້ນລະ ຂອງເພິ່ນກໍແມ່ນ 414 ຫັ້ນແຫຼະ 414-628-0593 ອັນນີ້ຂອງເພິ່ນ ໂທເຂົ້າຫາເພິ່ນໂລດ. ຢ່າລືມຕິດຕາມເດີ ມື້ວັນເສົາເດີ ວັນເສົາເດີ ຊິຈັບສະຫຼາກໃຫ້ເດີ ໃຫ້ໂຊກດີເດີ. ໂອເຄ. ໃຫ້ໄດ້ ຍິນບໍ່ ໃຫ້ໄດ້ເສື້ອ ໃຫ້ໄດ້ສິ້ນໄໝລາບງາມໆໄປນຸ່ງ. ເອີຍ ເຈົ້າ ໂອ້ຍ ຍັງວ່າພາວະນາໃຫ້ພີ່ນ້ອງເຮົາຖືກເບິດສູ່ຜູ້ສູ່ຄົນເດີ ວ່າຊັ້ນດອກ ສິ້ນໄໝລາບງາມໆນີ້ນະ. ຂອບໃຈຫຼາຍໆ ເຈົ້າ ຂອບໃຈຫຼາຍເດີ ຢູ່ດີມີແຮງເດີ ແມ່ອາແພງເດີ. ເຈົ້າ ເຈົ້າ ບາຍ ບາຍບາຍ. ອັນນີ້ກໍພີ່ນ້ອງທາງແວນຄູເວີເຮົາເນາະ ຈັ່ງຊິຕົວະເຂົາໜ້ອຍ ເພິ່ນເບິ່ງຢູ່ຫາກເພິ່ນບໍ່ຢາກໂທມາ ຈັກເປັນຫຍັງ ພີ່ນ້ອງທາງຄານາດານີ້ ເຮົາລະຖາມຂ່າວຫາຢູ່ ຟັງສຽງມັນໄທບ້ານດຽວກັນນີ້. ແມ່ອານີ້ນະ ເພິ່ນວ່ານາມສະກຸນຫຍັງ ປະຖຳມະວົງວ່າຊັ້ນ ໂອ້ຍ ເນາະ ກໍແຖວໆບ້ານດຽວຫັ້ນແຫຼ້ວເນາະ ບໍ່ໄດ້ໄກກັນດອກ ວ່າຊັ້ນຊະ. ສະໄໝຍາລຸງສົມຈັນເພິ່ນເນາະ ແຖວທາງຕະຫຼາດໜອງດ້ວງ ແຖວທາງພຸ້ນແຫຼະ ແຖວຮ່ອງຄ້າ ແຖວທາງໜອງດ້ວງ ໂນນຕານ ເລາະແຖວນັ້ນລະ ບໍ່ໝ່ອງໃດໝ່ອງໜຶ່ງແລ້ວແຫຼະ ແມ່ອາແພງນີ້ນະ. ອ້າວ ກໍຂອບໃຈຫຼາຍໆເດີ ແມ່ແພງເດີ ໃຫ້ຢູ່ດີມີແຮງ ພີ່ນ້ອງທາງແຄນາດາເຮົາເນາະ ເນາະ ກໍດີໃຈ ບໍ່ເປັນຫຍັງເທົ່າໃດ ເລື່ອງສິນຄ້າທີ່ພີ່ນ້ອງສັ່ງເຮົາແນ່ນອນເທົ່າໃດ ສັ່ງມາມື້ນີ້ ມື້ອື່ນແມ່ນເຮົາສົ່ງອອກໃຫ້ໂລດ. ແຕ່ວ່າຄານາດານີ້ເດີ ຄານາດາຢ່າງໜ້ອຍນີ້ແປວ່າຕ້ອງຕ່ຳກວ່າ 2 ອາທິດ ແຕ່ວ່າບໍ່ເກີນດອກ 2 ອາທິດນີ້ ວ່າຢ່າງດົນວ່າຊັ້ນຊະ. ເພາະຜູ້ຂ້າເຄີຍສົ່ງຂອງໃຫ້ປະຈຳຢູ່ທາງຄານາດານີ້ ແປວ່າປະມານ 2 ອາທິດ ປະມານ 2 ອາທິດ ເພາະວ່າກໍບໍ່ຮູ້ວ່າມັນເປັນຫຍັງຈັ່ງວ່າຊ້າ. ທີ່ຈິງມັນກໍບໍ່ກວ້າງບໍ່ໄກກັນເນາະ ເພາະວ່າປະເທດໃກ້ຄຽງກັນ ແຕ່ວ່າການຂົນສົ່ງຮູ້ສຶກວ່າຊ້າຫຼາຍ ຢ້ານເພິ່ນກວດກາຄັກແນ່ວ່າຊັ້ນຊະ. ເຮົາກໍບໍ່ວ່າກັນເນາະ. ແຕ່ວ່າຈັ່ງໃດກໍຕາມ ຖ້າວ່າໄດ້ຮັບມື້ໃດແລ້ວກໍໂທມາບອກແດ່ເດີ ແມ່ອາເດີ ແລ້ວກໍຂໍໃຫ້ໂຊກດີໃນມື້ວັນທີ 5 ຫຼືວັນທີ 6 ທີ 7 ທີ 8 ທີ 9 ເພາະວ່າຫ້າມື້ນີ້ເຮົາຊິມີການຈັບສະຫຼາກເອົາລາງວັນໃຫ້ພີ່ນ້ອງເຮົາ ເອົາລາງວັນໃຫ້ພີ່ນ້ອງເຮົາເນາະ ເນາະ. ຈັ່ງວ່າ ເອົາ ກໍບໍ່ເປັນຫຍັງເທົ່າໃດ ຂໍໃຫ້ພີ່ນ້ອງເຮົາໂຊກດີກັນແລ້ວກັນ. ຈັ່ງຊີ້ລະ ຈັ່ງວ່າເວົ້າໃຫ້ພີ່ໃຫ້ນ້ອງຟັງເນາະ ຈັ່ງວ່າມີຫຍັງກໍໂທມາບອກແດ່ ຫຼືວ່າ ໂອ້ຍ ຂໍອໍເດີແລ້ວເດີ ຈັ່ງຊີ້ ເຮົາກໍດີໃຈວ່າ ເອີ ພີ່ນ້ອງເນາະ ອໍເດີໄປແລ້ວ. ຄືແມ່ອາແພງນີ້ເພິ່ນອໍເດີໄປສອງຊຸດນີ້ ໝາກຂຽບແດ່ຊຸດໜຶ່ງວ່າຊັ້ນ ໝາກພຸງແຕກພຸງທະລາຍນີ້ກໍຊຸດໜຶ່ງ. ຄັນວ່າມັນດີກໍຊິບອກພີ່ບອກນ້ອງວ່າຊັ້ນ ໝູ່ຄູ່ເພິ່ນຢາກໃຫ້ຊີມເບິ່ງສາກ່ອນ ຜູ້ໜຶ່ງດີແລ້ວກໍຈັ່ງຊິອໍເດີອີກ ກໍແມ່ນຫັ້ນແຫຼະ ບໍ່ຕິແຫຼະເນາະ. ຄັນວ່າມັນຖືກກະເຮົາອໍເດີໃໝ່ ຄັນວ່າບໍ່ຖືກກໍຈຳເປັນເນາະ ເນາະ. ແຕ່ວ່າກໍເຮັດໃດ ຜູ້ອື່ນເພິ່ນຖືກ ເຮົາບໍ່ຖືກກໍເຮັດຈັ່ງໃດ ມັນກໍບໍ່ວ່າກັນເນາະ ເພາະວ່າສຸຂະພາບຮ່າງກາຍຂອງຄົນນີ້ມັນບໍ່ຄືກັນພີ່ນ້ອງ. ຈັກໜ້ອຍຊິວ່າ ເອີຍ ຍອດຊາຍເອີຍ ຈັກເອົາຫຍັງມາຂາຍຫັ້ນແຫຼະ ຄືບໍ່ຖືກບໍ່ຕ້ອງຫຍັງ ເພາະວ່າມັນກໍເຮັດຈັ່ງໃດ ຮ່າງກາຍຂອງຄົນມັນບໍ່ຄືກັນ ກໍຄືບອກຫັ້ນແຫຼະ. ຜູ້ໜຶ່ງກິນມັນຖືກ ຜູ້ໜຶ່ງກິນບໍ່ຖືກ ກໍຄືເຮົາກິນເຫຼົ້ານີ້ແຫຼະ ດື່ມເຫຼົ້ານີ້ແຫຼະ ຜູ້ໜຶ່ງດື່ມໜ້ອຍໜຶ່ງກໍເມົາ ຜູ້ໜຶ່ງຫັ້ນກິນໝົດຂວດກໍບໍ່ເປັນຫຍັງວ່າຊັ້ນຊະ. ອັນນີ້ຈັ່ງວ່າສຸຂະພາບຂອງຄົນບໍ່ຄືກັນ ຢາຄືກັນ. ກໍຫວັງວ່າກໍພີ່ນ້ອງທາງຄານາດາກໍຄົງຈະຖືກເນາະ ເນາະ ພີ່ນ້ອງທາງແວນຄູເວີເຮົາ. ອັນນີ້ກໍພີ່ນ້ອງກໍ ຜູ້ຂ້າກໍມີຫຼາຍຜູ້ຫຼາຍຄົນດອກ ພີ່ນ້ອງທາງນັ້ນກໍໄດ້ ຫາກບໍ່ເຄີຍໄປຢາມຈັກເທື່ອ ບຸນບໍ່ຮອດພີ່ນ້ອງ. ຫວ່າງຫຼາຍສິບປີຫັ້ນກໍໄປເທື່ອໜຶ່ງວ່າຊັ້ນຊະ ໄປກິນດອງຫຼານຊາຍເນາະ. ໂອ້ຍ ຂັບລົດ 20 ກວ່າຊົ່ວໂມງ ພີ່ນ້ອງເອີຍ ໄປທາງພຸ້ນເຂົາໜ້ອຍ ໄປທາງມົງເຕອານ. ກໍເລີຍ ຄັ້ງນັ້ນກໍຜ່ານມາກໍ 20 ກວ່າປີແລ້ວແຫຼະເນາະ. ອັນນີ້ກໍແມ່ນຫຼານຊາຍຜູ້ຂ້າເພິ່ນຢູ່ທາງນັ້ນວ່າຊັ້ນຊະ. ແຕ່ວ່າທາງແວນຄູເວີນີ້ຍັງບໍ່ໄດ້ໄປ ແຕ່ກໍມີພີ່ນ້ອງຄືກັນຢູ່ຫັ້ນ. ມີພີ່ນ້ອງຫຼາຍຜູ້ຫຼາຍຄົນ ເປັນພີ່ນ້ອງທາງຫຼວງພະບາງ ຢູ່ທາງແວນຄູເວີ. ເພາະວ່າຜູ້ຂ້ານີ້ມີເຊື້ອທາງຫຼວງພະບາງ ແຕ່ວ່າຫຼາຍຄົນວ່າ ເອົາ ຍອດຊາຍຈະເປັນຄົນທາງໃດແທ້ ໜ້ອຍໜຶ່ງກໍວ່າເປັນຄົນຫຼວງພະບາງ ໜ້ອຍໜຶ່ງກໍເປັນຄົນວຽງຈັນວ່າຊັ້ນ. ໂອ້ຍ ກໍດິນລາວດຽວກັນແຫຼະພີ່ນ້ອງເອີຍ ຢ່າເວົ້າຫຼາຍເນາະ. ຜູ້ຂ້ານີ້ແມ່ເປັນຄົນຫຼວງພະບາງເຂົານີ້ ແຕ່ວ່າພໍ່ນີ້ເປັນຄົນວຽງຈັນ ເປັນຄົນບ້ານຂຸນຕາ ພໍ່ຜູ້ຂ້ານີ້ ແມ່ນີ້ເປັນຄົນຫຼວງພະບາງ 100% ແລ້ວວ່າຊັ້ນຊະ. ແຕ່ວ່າຜູ້ຂ້ານີ້ເປັນລູກຊອດ ຊອດຫຼວງພະບາງ ຊອດວຽງຈັນ. ກໍບໍ່ວ່າກັນເນາະ ເນາະ. ດີອົກດີໃຈ ຂອບໃຈເດີພີ່ນ້ອງທີ່ແທັກເຂົ້າມາເນາະ. ກໍບໍ່ເປັນຫຍັງດອກ ຂ້ານ້ອຍກໍຂອບອົກຂອບໃຈຫຼາຍໆ. ແຕ່ວ່າຢ່າລືມສຳລັບພີ່ນ້ອງທາງໂຄລັມບັສ ໂອໄຮໂອ ຢ່າລືມວັນທີ 5 ທີ 6 ເດີ ເດີ ວັນທີ 5 ວັນທີ 6 ນີ້ແນ່ນອນ ຂ້ານ້ອຍ ແນ່ນອນ. ພີ່ນ້ອງຈະໄດ້ຮັບຂໍ້ມູນຊື່ນແທ້ໆລະ ວັນເສົາວັນອາທິດທີ່ຈະມາເຖິງນີ້ເນາະ. ພີ່ນ້ອງທາງໂຄລັມບັດ ຫຼືວ່າບ້ານໃກ້ເຮືອນຄຽງ ຢ່າລືມໄປເດີ ເດີ ຢູ່ທີ່ Fort Rapids Water Park Hotel and Resort ຫຼືວ່າພີ່ນ້ອງຢາກຈະຖາມລາຍລະອຽດຕ່າງໆກໍໄດ້ ເຂົ້າໄດ້ສອບຖາມໄປກໍໄດ້ ໂທລະສັບໄປຫາເພິ່ນກໍໄດ້ ຄະນະກຳມະການຈັດງານເພິ່ນເນາະ ເນາະ ກໍແມ່ນ 614-499-2802 614-499-2802 ໂທເຂົ້າໄປເນາະ ສອບຖາມລາຍລະອຽດ. ສຳລັບວົງດົນຕີນັ້ນ ພີ່ນ້ອງຈະໄດ້ພົບກັບວົງດົນຕີສາຍນ້ຳຊັນເດີ ເດີ ເພິ່ນຈະຍົກທີມເພິ່ນໄປຄວາມມ່ວນຊື່ນດ້ານສຽງດົນຕີ ໃຫ້ພີ່ນ້ອງເຮົາໄດ້ມ່ວນໄດ້ຊື່ນກັນ ຮ່ວມກັບນັກຮ້ອງທີ່ຜູ້ຂ້າປະກາດໄປເມື່ອກີ້ລະ ກໍແມ່ນມີ ໄມ້ ພິລົມພອນເນາະ ແລ້ວກໍ ເລັກ ສະໄບພອນ ຕ່າຍ ດອກເກດ ຕຸ້ຍ ເບບີກັນ ໝັ້ນ ມະນີວັນ ແລ້ວກໍມີ ລາວີ ວົງອິນ ອັນນີ້ຈາກໂອໄຮໂອ ແລ້ວກໍມີນ້ອງ ຣິກເນາະ ມູນລະປະສິດເນາະ ອັນນີ້ແມ່ນຈາກມິຊິແກນ ນັກຮ້ອງ. ຢ່າລືມວັນທີ 5 ທີ 6 ຢູ່ທີ່ໂຄລັມບັດ ໂອໄຮໂອ ບອກພີ່ບອກນ້ອງ. ແລະສຳລັບພີ່ນ້ອງບ້ານໃກ້ເຮືອນຄຽງຜູ້ຂ້ານີ້ກໍຍັງມີອີກຢູ່ຂ້ານ້ອຍ ຍັງມີອີກ. ອ້າວ ກໍຢ່າລືມເດີ ເດີ ພີ່ນ້ອງເຮົາ ໃນມື້ວັນທີ 5 ວັນທີ 5 ກໍເປັນວັນເສົາເນາະ ເນາະ ພີ່ນ້ອງທາງລັດອິລິນອຍເດີ ເດີ ຢ່າລືມໄປທີ່ວັດລາວລັດຕະນາລາມຂ້ານ້ອຍ. ເພາະວ່າທີ່ວັດລາວລັດຕະນາລາມນີ້ ເພິ່ນບອກວ່າເພິ່ນຈະມີງານຄອນເສີດການກຸສົນ ເພື່ອຫາທຶນສ້າງວັດ ແລະລາຍການນີ້ເພິ່ນບອກວ່າມີການຊິງໂຊກ ສ່ຽງດວງ ຫຼືວ່າສອຍດາວ ເພິ່ນວ່າຈັ່ງຊັ້ນ. ຈັ່ງໃດກໍຕາມ ໃຫ້ພີ່ນ້ອງໄປມ່ວນໄປຊື່ນກັນກໍແລ້ວກັນເນາະ ເພາະວ່າໃນງານນີ້ ນອກຈາກພີ່ນ້ອງຊິໄດ້ມີການສ່ຽງໂຊກຄືຜູ້ຂ້າເວົ້າເມື່ອກີ້ແລ້ວ ພີ່ນ້ອງຈະໄດ້ຮັບຄວາມມ່ວນຊື່ນຈາກນັກຮ້ອງສອງທ່ານ ທີ່ຈະໄປພົບໄປພໍ້ກັບພີ່ນ້ອງໃນງານວັນທີ 5 ນີ້ເຂົ້າໄດ້. ເພາະວ່າງານນີ້ເພິ່ນຈະຈັດໃນວັນທີ 5 ເດືອນເຊັບເທັມເບີ 2015 ກໍຄືວັນເສົາທີ່ຈະມາເຖິງນີ້ແຫຼະເຂົ້າໄດ້. ມື້ນີ້ວັນທີ 3 ແລ້ວເນາະ ເຂົ້າໄດ້ເນາະ ອີກວັນເສົາ ຈະແມ່ນມື້ຮືນີ້ວ່າຊັ້ນຊະ. ເລີ່ມຕັ້ງແຕ່ເວລາ 6 ໂມງຫາ 1 ໂມງ. ພີ່ນ້ອງຊິໄດ້ພົບກັບນັກຮ້ອງສາວສວຍສຽງຫວານ ກໍຄື ຄັນທະລີ ເມືອງໃຕ້ ແລະກໍຕິດຕາມດ້ວຍອີກຜູ້ໜຶ່ງເຂົ້າໄດ້ ກໍບໍ່ແພ້ກັນລະ ຄວາມງາມຄວາມສວຍເຂົ້າໄດ້ ກໍຄືນ້ອງແສງຈັນ ຫິ່ງຫ້ອຍສະຫວັນ. ອັນນີ້ແມ່ນນັກຮ້ອງຢູ່ສະຫະລັດອາເມລິກາເຮົານີ້ແຫຼະເຂົ້າໄດ້ ລູກຫຼານເຮົານີ້ແຫຼະວ່າຊັ້ນຊະ ຈະໄປຄວາມສຸກດ້ານສຽງເພງແກ່ພີ່ນ້ອງໃນມື້ວັນທີ 5 ຢູ່ທີ່ວັດລາວລັດຕະນາລາມ. ວັດລາວລັດຕະນາລາມນີ້ກໍຕັ້ງຢູ່ 4502 35 Street ເມືອງລັອກຟອດ ອິລິນອຍ. ພີ່ນ້ອງໄປກັນກໍແລ້ວກັນເນາະ ຢູ່ລັອກຟອດ ອິລິນອຍ ກໍບໍ່ກວ້າງບໍ່ໄກດອກ. ພີ່ນ້ອງອ້ອມແອ້ມທັງບ້ານໃກ້ເຮືອນຄຽງ ໄປກັນເດີ ເດີ ຢູ່ລັອກຟອດ ອິລິນອຍ. ໂທລະສັບໄປກໍໄດ້ ຢາກຮູ້ລາຍລະອຽດຕ່າງໆ ໃຫ້ໂທໄປ 815-873-0281 815-873-0281. ໂທລະສັບເຂົ້າໄປສອບຖາມລາຍລະອຽດກັນເນາະ ເນາະ. ອັນນີ້ແມ່ນງານຂອງພີ່ນ້ອງທາງອິລິນອຍ ທາງເມືອງລັອກຟອດເຂົາເນາະ. ອັນນີ້ເປັນງານຫາທຶນສ້າງວັດສ້າງວາວ່າຊັ້ນຊະ ທີ່ວັດລາວລັດຕະນາລາມ. ບອກຕໍ່ໆກັນໄປເດີ ເດີ. ອັນນີ້ແມ່ນວັນທີ 5 ເດີ ວັນເສົາ. ແລະສຳລັບພີ່ນ້ອງທາງນິວຢອກເຂົາໜ້ອຍ ຂໍເຊີນເຂົາໜ້ອຍ ຂໍເຊີນທ່ຽວງານກິລາປະຈຳປີ. ງານກິລາປະຈຳປີນີ້ເພິ່ນຊິຈັດຢູ່ໃສ? ເພິ່ນຊິຈັດຢູ່ທີ່ວັດລາວສາມັກຄີທຳ ຢູ່ທີ່ນິວຢອກເຂົາໜ້ອຍ ວັດລາວສາມັກຄີທຳຢູ່ນິວຢອກ. ອັນນີ້ຄະນະກຳມະການເພິ່ນຈະໄປຈັດຢູ່ຫັ້ນເນາະ. ພີ່ນ້ອງຈະໄດ້ຊົມກິລາຕ່າງໆ ບໍ່ວ່າຈະເປັນເຕະບານ ຫຼືວ່າບາສເກັດບອນຫຍັງຕ່າງໆ ກໍຫຼາຍກິລາລະ ຕາມຜູ້ຂ້າ ຄຳວ່າກິລາເນາະ ເນາະ ຄິດວ່າ ຈັ່ງໃດກໍຕາມເຂົາໜ້ອຍ ໄປກັນ ກັນແລ້ວກັນ ພີ່ນ້ອງທາງນິວຢອກ. ເລື່ອງຄວາມມ່ວນຊື່ນນັ້ນ ພີ່ນ້ອງຈະໄດ້ພົບກັບນັກຮ້ອງ ໂອ້ຍ ຂໍໂທດເດີພີ່ນ້ອງເດີ. ຢ່າວ່າກັນເຖາະເນາະ ແມ່ນເນາະ. ຈັ່ງໃດກໍອົດເອົາ ເຮັດຈັ່ງໃດກໍບໍ່ເປັນໃດ ເຫັນໃດ ເລື່ອງຈາມເລື່ອງໄອ ຈັ່ງວ່າບອກແລ້ວ ໂອ້ຍ ມັນຊິໄດ້ຢູ່ຮອດກັນເທົ່າໃດນີ້ນະ ມື້ນີ້ນີ້. ຈະຢູ່ເທົ່າໃດກໍໄດ້ຢູ່ແລ້ວເນາະ ເຮັດຈັ່ງໃດ. ມັນເຮັດຈັ່ງໃດ ຄວາມໄອຄວາມຈາມມັນເວົ້າບໍ່ໄດ້ເນາະ. ພີ່ນ້ອງເດີ ຂ້ານ້ອຍເດີ ເລື່ອງຄວາມມ່ວນຊື່ນນັ້ນ ຢູ່ທີ່ນິວຢອກເຮົາ ພີ່ນ້ອງຊິໄດ້ພົບກັບ ພິມ ຫຼວງລາດເນາະ ທີ່ເດີນທາງຈາກເທັກຊັສ ຂ້ານ້ອຍຈະໄປຄວາມມ່ວນຊື່ນດ້ານສຽງເພງແກ່ພີ່ນ້ອງ ແລະກະຕິດຕາມດ້ວຍນ້ອງນ້ອຍ ແສງຈັນ ອັນນີ້ກະເປັນນັກຮ້ອງສາວສວຍ ຊຶ່ງກຳລັງເຕີບໂຕ ແລະກະກຳລັງໄດ້ຮັບຄວາມນິຍົມຢູ່ໃນຂະນະນີ້. ເພິ່ນຈະໄປພົບໄປພໍ້ກັບພີ່ນ້ອງຢູ່ທາງນິວຢອກ ຢູ່ທີ່ວັດລາວສາມັກຄີທຳ ໃນວັນທີ 5 ທີ 6 ເດີຂ້ອຍເດີ. ອັນນີ້ເປັນງານກິລາປະຈຳປີຂອງພີ່ນ້ອງທາງນິວຢອກເນາະ. ບອກຕໍ່ໆກັນໄປເດີພີ່ນ້ອງເຮົາ. ຈັ່ງວ່າຈັ່ງຊີ້ລະ ມີຂ່າວນີ້ກະເວົ້າສູ່ກັນຟັງເນາະ ແລະສຳຄັນອີກ ສຳລັບອີກງານໜຶ່ງອີກ ອ້າວ ອັນນີ້ກະແມ່ນພີ່ນ້ອງທາງຄາລິຟໍເນຍເຮົາພຸ້ນລະ ຂ້ານ້ອຍ. ງານນີ້ກະໂດຍສະເພາະແມ່ນພີ່ນ້ອງທາງເຟຣສໂນເນາະ ຂ້ານ້ອຍ ຢ່າລືມເດີ ຂ້ານ້ອຍເດີ ພີ່ນ້ອງເມືອງເຟຣສໂນ ຫຼືວ່າບ້ານໃກ້ເຮືອນຄຽງແຖວນັ້ນວ່າຊັ້ນຊະ ໄປທີ່ວັດລາວທຳມະສັດຈະ ເພາະວ່າໃນທີ່ວັດລາວທຳມະສັດຈະນີ້ ເພິ່ນຈະຈັດງານຄອນເສີດການກຸສົນ. ວັດລາວທຳມະສັດຈະນີ້ຕັ້ງຢູ່ໃສ? ຕັ້ງຢູ່ 2710 South Food Avenue Fresno California 93703. ອັນນີ້ແມ່ນທີ່ຢູ່ຂອງວັດເນາະ ວັດລາວທຳມະສັດຈະ. ເພິ່ນຈະຈັດງານຂຶ້ນໃນວັນທີ 12 ເທົ່າໃດ? ວັນທີ 12 ເດືອນເຊັບເທັມເບີ ເດືອນເຊັບເທັມເບີ 2015 2015 ກະແມ່ນວ່າອາທິດໜ້າເນາະ ຂ້ານ້ອຍເນາະ ອາທິດໜ້າ. ໃນງານນີ້ເພິ່ນບອກວ່າຈະມີທີວີໄປຖ່າຍທອດສົດລາຍການ ແລ້ວກະມີການຕັ້ງຮ້ານຄ້າຮ້ານຂາຍ. ເພາະວ່າງານນີ້ເພິ່ນບໍ່ບອກວ່າຊິເລີ່ມແຕ່ຈັກໂມງຫາຈັກໂມງ ກະເອີ້ນວ່າໝົດມື້ວ່າຊັ້ນຊະ ໝົດມື້ເນາະ. ຈັ່ງໃດກໍຕາມ ພໍ່ແມ່ພີ່ນ້ອງທີ່ສົນໃຈເນາະ ຫຼືວ່າພີ່ນ້ອງຊາວຄ້າຊາວຂາຍ ຢາກໄປຕັ້ງຮ້ານຄ້າຮ້ານຂາຍ ໄປຕັ້ງບູດຕັ້ງຟາມຂາຍເຄື່ອງຂາຍຂອງ ກໍຕິດຕໍ່ໄປໄດ້ ຂ້ານ້ອຍ. ໃຫ້ຕິດຕໍ່ໄປ 559-314-4991 559-314-4991 ເດີ ຂ້ານ້ອຍເດີ. ໃຫ້ໂທລະສັບໄປສອບຖາມລາຍລະອຽດເນາະ ທີ່ວັດລາວທຳມະສັດຈະ ເມືອງເຟຣສໂນ. ພີ່ນ້ອງເຟຣສໂນເຮົາກະມ່ວນຊື່ນເພື່ອຍອດຊາຍແດ່ກໍແລ້ວກັນ ບໍ່ເປັນຫຍັງເນາະ ເພາະວ່າແນວໃດຊິມ່ວນຊິຊື່ນກະໄປມ່ວນໄປຊື່ນກັນ. ອັນນີ້ແມ່ນງານຫາລາຍໄດ້ວ່າຊັ້ນຊະ ສ້າງວັດສ້າງວາກະຄືກັນຫັ້ນລະ ເອົາໄປມ່ວນແລ້ວກະໄດ້ບຸນອີກ ຄັນຊິເວົ້າແລ້ວເນາະ. ແລະສຳລັບມື້ວັນທີ 19 ກະຂໍກ່ຽວມາທາງເມືອງສະຕອມເລກອີກບາດໜຶ່ງ. ໃນວັນທີ 19 ເນາະ ຂ້ານ້ອຍ ຢູ່ທີ່ສະຕອມເລກ ໄອໂອວາເຮົາ ໂດຍສະເພາະແມ່ນຢູ່ທີ່ La Perla Hall and Bar. La Perla Hall and Bar ນີ້ກໍຕັ້ງຢູ່ 200 East Railroad Street ຢູ່ສະຕອມເລກ ໄອໂອວາ 50588. ອັນນີ້ແມ່ນສະຖານທີ່ບ່ອນເພິ່ນຈະຈັດງານຄອນເສີດເນາະ. ໃນງານນີ້ເພິ່ນຈະຈັດຂຶ້ນໃນມື້ວັນທີ 19 ເດືອນເຊັບເທັມເບີ 2015 ເວລາ 6 ໂມງແລງຫາ 12 ໂມງ ຂ້ານ້ອຍ. ໃນງານນີ້ຄ່າຜ່ານປະຕູ ຖ້າວ່າພີ່ນ້ອງຕິດຕໍ່ໄປຕອນນີ້ແມ່ນ 20 ໂດລາ, ແຕ່ວ່າຖ້າວ່າພີ່ນ້ອງໄປມື້ງານນັ້ນແມ່ນ 25 ໂດລາ. ແຕ່ວ່າຈັ່ງໃດກໍຕາມ ຜູ້ຂ້າກະບໍ່ຂໍບອກໄດ້ເລີຍວ່າແມ່ນແລ້ວໝົດບໍ່ ອາຫານການກິນ ຜູ້ຂ້າບໍ່ເວົ້າເນາະ ເພາະວ່າເພິ່ນບໍ່ໄດ້ບອກລາຍລະອຽດ. ດັ່ງນັ້ນ ພີ່ນ້ອງຢາກຈະຮູ້ລາຍລະອຽດວ່າ 20 ໂດລາ ຫຼືວ່າ 25 ໂດລານີ້ ມີອາຫານການກິນນຳບໍ່ ແນວໃດນັ້ນ ຫາກວ່າພີ່ນ້ອງສົນໃຈເນາະ ຢາກຈະສອບຖາມ ໃຫ້ຕິດຕໍ່ໄປຂ້ານ້ອຍ 559-579-8477 559-579-8477 ແລະອີກເບີໜຶ່ງກະແມ່ນ 712-299-0259 712-299-0559. ໂທລະສັບໄປກໍແລ້ວກັນພີ່ນ້ອງ. ນີ້ແມ່ນງານຂອງພີ່ນ້ອງທາງສະຕອມເລກ ໄອໂອວາ. ຢ່າລືມເດີຂ້ອຍເດີ ໄປມ່ວນໄປຊື່ນເນາະ ໄປພົບກັບໄມ້ພິລົມພອນ ເພາະວ່າໄມ້ພິລົມພອນເພິ່ນຈະມາພົບມາພໍ້ພີ່ນ້ອງຢູ່ທີ່ສະຕອມເລກໃນມື້ວັນທີ 19 ໃນມື້ວັນທີ 19 ເດືອນເຊັບເທັມເບີ ເວລາ 6 ໂມງຫາ 12 ໂມງ. ພີ່ນ້ອງບອກຕໍ່ກັນໄປກໍແລ້ວກັນ. ອັນນີ້ເປັນຂ່າວຄາວຂອງພີ່ນ້ອງທາງໄອໂອວາເຮົາເນາະ ຂ້ອຍເນາະ. ແລະສຳລັບອີກຂ່າວໜຶ່ງ ອັນນີ້ກໍແມ່ນຂ່າວຂອງພີ່ນ້ອງທາງພຸ້ນລະ ພີ່ນ້ອງທາງຕ່າງປະເທດ. ເມື່ອກີ້ກໍພີ່ນ້ອງຕ່າງປະເທດເພິ່ນໂທມາແລ້ວແຫຼະ ກໍຄືນ້ອງແມ່ອາແພງ ປະຖຳມະວົງເນາະ ເພິ່ນໂທມາເມື່ອກີ້ນີ້. ເພິ່ນມາຖາມວ່າເຄື່ອງຝາກໃຫ້ແລ້ວບໍ່? ຝາກໃຫ້ແລ້ວເນາະ ບໍ່ຕ້ອງຫ່ວງ. ແຕ່ວ່າແມ່ອາແພງເອີຍ ໄກກັນແທ້ບໍ່ກັບມົງເຕອານ? ຄັນວ່າບໍ່ໄກກໍໄປເດີເດີ. ແຕ່ວ່າຜູ້ຂ້າຮູ້ແລ້ວວ່າໄກກັນເຕີບ ເພາະວ່າອັນນີ້ພີ່ນ້ອງທາງຄານາດາເນາະ ເພິ່ນຊິຈັດງານສະຫຼອງ. ອັນນີ້ແມ່ນຢູ່ແຖວພຸ້ນລະ ຄິວເບັກ ມົງເຕອານ. ເພິ່ນຊິມີງານສະຫຼອງຄົບຮອບ 35 ປີຂອງວົງສາຍສຳພັນ. ພີ່ນ້ອງທາງຄານາດາຮູ້ກັນດີດອກເນາະ ວົງສາຍສຳພັນນີ້ເພິ່ນເປັນວົງດົນຕີທີ່ບໍລິການຮັບໃຊ້ພີ່ນ້ອງດ້ານສຽງເພງ ໃຫ້ຄວາມມ່ວນຊື່ນແກ່ພີ່ນ້ອງມາແລ້ວຕັ້ງ 35 ປີຢູ່ຄານາດາ. ອັນນີ້ເພິ່ນກໍບອກວ່າຄົບຮອບ 35 ປີ ເພິ່ນຈະຈັດງານສະຫຼອງເອົາຄວາມມ່ວນຊື່ນໃຫ້ພີ່ນ້ອງໄດ້ມ່ວນໄດ້ຊື່ນກັນອີກເນາະ. ຊຶ່ງງານນີ້ເພິ່ນຈະຈັດຂຶ້ນໃນວັນທີ 26 ເດືອນເຊັບເທັມເບີ 2015 ໃນເວລາ 7 ໂມງແລງຫາ 1 ໂມງຂອງວັນໃໝ່ ຢູ່ທີ່ Embassy Plaza Reception Hall. Embassy Plaza Reception Hall ນີ້ຢູ່ໃສ? ຢູ່ 1003 Bellekele Labelle Lavoie ຄິວເບັກ. ອັນນີ້ແມ່ນຢູ່ທາງພຸ້ນລະ ຄານາດາເຮົາເນາະ ຄິວເບັກ. ພີ່ນ້ອງຮູ້ດອກ ເພາະວ່າພີ່ນ້ອງແຖວນັ້ນເພິ່ນໄປຈັດງານເລື້ອຍໆ ຜູ້ຂ້າຄິດວ່າເນາະ ບໍ່ຄິດກໍຊິແມ່ນຫຼາຍເຕີບຢູ່ດອກ ວ່າທາງຖືກນີ້ ເພາະວ່າສ່ວນມາກງານນີ້ເພິ່ນເຄີຍຈັດໃສເພິ່ນກໍຈັດຫັ້ນເນາະ. ໄປກັນກໍແລ້ວກັນ ພີ່ນ້ອງທາງຄານາດາເຮົາ. ພີ່ນ້ອງຊິໄດ້ພົບກັບສິນລະປິນມາກໜ້າຫຼາຍຕາທີ່ເພິ່ນເຊື້ອເຊີນກັນໄປ ແລະກໍມີຊີດີໃໝ່ລວມເພງດັງ 35 ປີຂອງວົງສາຍສຳພັນເຂົານີ້ ຮ້ອງໂດຍນັກຮ້ອງຊື່ດັງໃນມົງເຕຣອານ ເພິ່ນບອກວ່າຈັ່ງຊັ້ນ ອອກພິເສດໃນງານນີ້ໂດຍສະເພາະ. ດັ່ງນັ້ນພີ່ນ້ອງຢ່າລືມຢ່າພາດເທົ່າໃດ ໄປສະໜັບສະໜູນມ່ວນຊື່ນນຳກັນເນາະ. ເພາະວ່າໃນງານນີ້ນອກຈາກພີ່ນ້ອງຈະໄດ້ພົບກັບສິນລະປິນທີ່ເພິ່ນເຊີນມາແລ້ວ ວົງດົນຕີເພິ່ນຄົບຊຸດແລ້ວ ພີ່ນ້ອງຍັງຊິໄດ້ພົບກັບນັກຮ້ອງສາວສວຍອີກສອງທ່ານເທົ່າໃດໃນງານນີ້. ເປັນຕົ້ນວ່າພີ່ນ້ອງຊິໄດ້ພົບກັບນ້ອງສຸດສະດາ ທຳມະວົງສາ ຫຼືວ່າໝີນ້ອຍ. ອັນນີ້ເປັນນັກຮ້ອງທາງຄານາດາ ພີ່ນ້ອງກໍຊິຮູ້ຈັກກັນດີເນາະ. ແລ້ວກໍຕິດຕາມດ້ວຍລາຊິນີລູກທົ່ງລາວເຮົາອີກຜູ້ໜຶ່ງ ຊຶ່ງຈະເດີນທາງຈາກສະຫະລັດອາເມລິກາ ໄປຄວາມມ່ວນຊື່ນດ້ານສຽງເພງແກ່ພີ່ນ້ອງທາງຄານາດາ ນັ້ນກໍຄື ໄພວັນ ເມກອະລຸນ ຂະນ້ອຍ. ເພິ່ນຈະເດີນທາງຈາກເທນເນຊີ ຊຶ່ງຈະໄປໃຫ້ຄວາມມ່ວນຊື່ນແກ່ພີ່ນ້ອງທາງຄານາດາເນາະ. ກໍວ່າກັນໄປ ຢ່າລືມຢ່າພາດເດີເດີ. ງານນີ້ຄ່າຜ່ານປະຕູ 55 ໂດລາຄານາດາ. ແຕ່ວ່າ 55 ໂດລາຄານາດານີ້ ພີ່ນ້ອງເຂົ້າໄປໃນງານແລ້ວ ພີ່ນ້ອງຍັງຈະໄດ້ດື່ມວາຍຟຣີກໍວ່າແມ່ນ ເພາະວ່າໃນໂຕະນັ້ນເພິ່ນບອກວ່າມີວາຍຢູ່ສອງຂວດ ມອບໃຫ້ທ່ານ ໃນໂຕະທີ່ພີ່ນ້ອງໄປນັ່ງຢູ່ຫັ້ນວ່າຊັ້ນຊະ. ແລ້ວບໍລິການອາຫານຄົບຊຸດ ມີອາຫານ ມີເຄື່ອງຫວານ ມີເຄື່ອງດື່ມຟຣີໃນງານ. ອ້າວ ດັ່ງນັ້ນຢ່າລືມໄປມ່ວນໄປຊື່ນ ໄປຊຸມແຊວ ໄປກິນເຂົ້າແລງນຳກັນກໍແລ້ວກັນເນາະ ວ່າຈັ່ງຊັ້ນຊະ. ເພາະວ່າງານນີ້ເອີ້ນວ່າໄປເປັນງານພົບປະສັງສັນກັນກໍວ່າແມ່ນ. ຈັ່ງໃດກໍຕາມເນາະ ລາຍລະອຽດຕ່າງໆ ຫາກວ່າພີ່ນ້ອງສົນໃຈ ຢາກຈະສອບຖາມລາຍລະອຽດ ບາງເທື່ອວ່າ ໂອ້ຍ ຍອດຊາຍເວົ້າຄືບໍ່ຈະບໍ່ແຈ້ງ ໃຫ້ໂທໄປເດີ ຄ່ອຍເດີ ໃຫ້ໂທໄປຫາທ່ານອະນຸສັກ ທຳມະວົງສາ. ເລກໂທລະສັບເພິ່ນກໍແມ່ນ 514 576 9702 514 576 9702 ແລະ ອະນຸສອນ ທຳມະວົງສາ ກໍແມ່ນ 450 445 4196 450 445 4196 ແລະ ດໍ ບົວເພັດ ແມ່ນ 514 998 4574 514 998 4574. ອັນນີ້ກໍໂທລະສັບໄປເນາະ ສອບຖາມລາຍລະອຽດນຳເພິ່ນວ່າເພິ່ນຈະເຮັດຫຍັງ ຫຼືວ່າທຳຫຍັງແດ່. ອັນນີ້ອັນເວົ້າເລື່ອງງານຂອງພີ່ນ້ອງທາງຄານາດາເນາະເນາະ. ແຕ່ສຳລັບງານຂອງລາວແພເນັດທີວີເດີເດີ ແມ່ນວັນທີ 5 ທີ 6 ທີ 7 ທີ 8 ທີ 9 ອັນນີ້ເປັນງານຈັບສະຫຼາກ ຊິງໂຊກຊິງລາງວັນກັນ ວັດດວງກັນວ່າຊັ້ນຊະ ວ່າພີ່ນ້ອງຜູ້ໃດຈະໄດ້ຮັບລາງວັນຈາກລາວແພເນັດທີວີ ເພາະວ່າເຮົາມີ 25 ລາງວັນ ເຮົາຈະຈັບສະຫຼາກມື້ລະຫ້າລາງວັນ ຈະເລີ່ມຕັ້ງແຕ່ວັນທີ 5 ເດືອນ 9 ຫຼືວ່າເດືອນເຊັບເທັມເບີ ຄືວ່າເດືອນນີ້ລະ ກໍຄືມື້ວັນເສົາທີ່ຈະມາເຖິງນີ້ເນາະ ເນາະ ຈະຈັບໄປທຸກມື້ທຸກມື້ຈົນຮອດວັນທີ 9. ດັ່ງນັ້ນ ຈັ່ງວ່າພີ່ນ້ອງຢ່າລືມ ຂ້ານ້ອຍໂທເຂົ້າມາຮ່ວມສະໜຸກສະໜານກັບລາຍການເຮົາໄດ້ ຂ້ານ້ອຍ ເພາະວ່າກະຕິກາເຮົາບໍ່ມີຫຍັງຫຼາຍ ພຽງແຕ່ພີ່ນ້ອງໂທເຂົ້າມາ ເຮົາກະແມ່ນເອົາຊື່ໄປຈັບສະຫຼາກໃຫ້ໂລດ ວ່າຈັ່ງຊັ້ນໂລດລະເນາະ. ຫຼືວ່າພີ່ນ້ອງຊື້ສະໝຸນໄພ ຫຼືວ່າເສື້ອຜ້າໜ້າແພເຮົາ ຕອນນີ້ກະແມ່ນມີຊື່ໄປຈັບສະຫຼາກເຊັ່ນດຽວກັນ ແຕ່ຜູ້ບໍ່ຊື້ຫຍັງກະແມ່ນມີສິດ ຂໍແຕ່ວ່າໂທລະສັບເຂົ້າມາ ໂທມາຫາຍອດຊາຍດຽວນີ້ກະແມ່ນວ່າໄດ້ເອົາຊື່ໄປຈັບສະຫຼາກລະ. ພີ່ນ້ອງທາງມິນນິໂຊຕາມີຈັກຄົນລະໂທນີ້ ໂທມາເດີ ຂ້ອຍເດີ ຫາກວ່າຍັງບໍ່ໄດ້ໂທ. ພີ່ນ້ອງແຕ່ລະລັດຄືກັນແຫຼະ ບໍ່ວ່າແຕ່ມິນນິໂຊຕາ ບໍ່ວ່າແຕ່ວິສຄອນຊິນ ລັດໃດກໍແລ້ວແຕ່ເນາະ ທີ່ວ່າຊົມລາຍການເຮົາຢູ່ໃນຂະນະນີ້ ຫາກວ່າໄດ້ຍິນວ່າຍອດຊາຍວ່າໃຫ້ໂທລະສັບໄປ ເພິ່ນຈະເອົາຊື່ໄປຈັບສະຫຼາກໃຫ້ວ່າຊັ້ນ ໂທໂລດ ຂ້ອຍໂທໂລດ ໂທກັນເຂົ້າມາໂລດ ບໍ່ມີບັນຫາຫຍັງ ເຮົາຈະເອົາໄປຈັບສະຫຼາກໃຫ້ກໍແລ້ວກັນ. ນ້ອງໜູອອນວ່າຈັ່ງໃດ? ພີ່ນ້ອງທາງນອດແຄໂຣໄລນາ ໂທເຂົ້າມາແລ້ວບໍ່ ຄືໜູອອນນີ້ເຮີ? ຄັນບໍ່ທັນໂທກໍໂທມາເດີ ນ້ອງໜູອອນເດີ ຫຼືວ່ານ້ອງລັດຕະນາທາງເທັກຊັສເຮົາວ່າຈັ່ງໃດ? ໂອ້ຍ ຖາມຂ່າວຫາເລື້ອຍໆຢູ່ ຈັກເພິ່ນເບິ່ງຫຼືບໍ່ເນາະ ນີ້ກໍໄດ້ ຫຼືວ່າໄປເລາະໄປຫຼິ້ນໄປທ່ຽວທາງໃດເນາະເຮີ? ນ້ອງລັດຕະນາຄົນສວຍ ນ້ອງໜູອອນຄົນສວຍໃຈດີ ໂອ້ຍ ມີແຕ່ຄົນໃຈດີໆ ໃຈບຸນເຂົາໜ້ອຍ. ອັນນີ້ກໍແມ່ນຄັສໂຕເມີຜູ້ຂ້ານີ້ແຫຼະ ໄປໃສເພິ່ນກໍຕິດຕາມ ຕິດສອຍຫ້ອຍຕາມ ເຂົາຈັ່ງວ່າຂໍອົກຂອບໃຈຫຼາຍໆ ບໍ່ວ່າຈະເປັນນ້ອງລັດຕະນາ ນ້ອງໜູອອນ ຫຼືວ່ານ້ອງລະມ່ອມ ແລ້ວກໍຫຼາຍໆຜູ້ຫຼາຍຄົນເນາະ ທັງເທັກຊັສ ທັງເວີຈີເນຍ ພີ່ນ້ອງທາງນອດແຄໂຣໄລນາ ຊາວແຄໂຣໄລນາ ອາລາບາມາ ເປັນຈັ່ງໃດ? ນ້ອງເຕ້ຍເຮົາມິດອິ່ມຊິມເລີຍ ເຕ້ຍເອີຍ ເບິ່ງອ້າຍເບິ່ງພີ່ຢູ່ບໍ່ ເຕ້ຍເອີຍ? ຄິດຮອດຄິດເຖິງເດີ ບໍ່ຂຶ້ນໄປຢາມທາງເວລິງຕັນ ແຈັກສັນບໍ່? ຫຼາຍຜູ້ຫຼາຍຄົນຈົ່ມຫາຢູ່ເດີ ນ້ອງເຕ້ຍເຮົາເນາະ ເຕ້ຍ ສິງສະອາດ ອັນນີ້ກະເປັນນ້ອງເປັນໜູຮັກແພງຄືກັນເນາະ ເພິ່ນຍ້າຍຄອບຍ້າຍຄົວໄປທຳມາຫາກິນຢູ່ທາງອາລາບາມາ ອັນນີ້ກະບໍ່ວ່າກັນເນາະ ມີວຽກມີງານກະຕ້ອງໄປ ອັນນີ້ກະຄິດຮອດຄິດເຖິງກັນແລ້ວກັນ ຈົ່ມຫາ. ອາຈານບຸນຊູວ່າຈັ່ງໃດ ເບິ່ງຢູ່ບໍ່ລາຍການນີ້? ບ້າ ຂ້າໄດ້ກິນລາບກິນກ້ອຍມິດອິ່ມຊິມເນາະ ເປັນຈັ່ງໃດ? ບໍ່ຄິດເຫັນອ້າຍເຫັນພີ່ເລີຍເນາະ ບຸນຊູເນາະ ຄິດຮອດຄິດເຖິງຢູ່ເດີ ບຸນຊູເດີ. ເວົ້າໃຫ້ພີ່ໃຫ້ນ້ອງຟັງຢູ່ບໍ່ວ່າສະໝຸນໄພເຮົາເປັນແນວໃດ? ໃຊ້ໄດ້ດີຢູ່ບໍ່? ຫຼືວ່າຍັງບໍ່ໄດ້ໃຊ້ຊ້ຳ? ແຕ່ວ່າເພິ່ນບອກວ່າເພິ່ນໃຊ້ແລ້ວ ໄດ້ກິນລາບເກືອບທຸກອາທິດ ເພິ່ນວ່າຈັ່ງຊັ້ນ ເພາະວ່າແມ່ບ້ານໃຈດີ. ເອົາ ບໍ່ໃຈດີຈັ່ງໃດເນາະ ເພາະວ່າສະໝຸນໄພໂຕນີ້ມັນເຮັດໃຫ້ພີ່ນ້ອງໃຈດີເອົາແທ້ວ່ານີ້ນະ. ນີ້ໆໆ ມາເວົ້າສູ່ກັນຟັງຊະນີ້. ອັນນີ້ເດີ ຜູ້ຂ້າຍົກຂຶ້ນນີ້ພີ່ນ້ອງ ບໍ່ແມ່ນຂອງທ່ານຍິງ ອັນນີ້ຂອງທ່ານຊາຍໂດຍສະເພາະ. ຊື່ຂອງມັນວ່າພີກາພາໂລ ສະໝຸນໄພໂຕນີ້ ແຕ່ຜູ້ຂ້າມາຕັ້ງຊື່ໃໝ່ ບອກວ່າສະໝຸນໄພເມຍຮັກ. ສະໝຸນໄພໂຕນີ້ຢູ່ນຳຜູ້ຂ້ານີ້ໂດຍຕົງ ຢູ່ນຳລູກເດືອນກໍມີ ຫາກວ່າພີ່ນ້ອງຢາກໄດ້ ຕິດຕໍ່ນຳລູກເດືອນກໍໄດ້ ແຕ່ວ່າລູກເດືອນເພິ່ນບໍ່ໄດ້ໂຄສະນາຫຍັງດອກ ເພາະວ່າເພິ່ນເປັນຜູ້ຍາຜູ້ຍິງ. ອັນນີ້ແມ່ນສະໝຸນໄພຂອງທ່ານຊາຍ ເພິ່ນເລີຍມອບໃຫ້ຜູ້ເປັນພໍ່ເພິ່ນ ພໍ່ເອີຍ ລູກບໍ່ເວົ້າດອກ ໃຫ້ພໍ່ເວົ້າຊະວ່າຊັ້ນ ບອກພີ່ບອກນ້ອງເອົາວ່າຊັ້ນ. ເອົາ ກໍບໍ່ເປັນຫຍັງ ເຮົາເວົ້າກັນເອງເນາະ ຜູ້ຊາຍເຮົາເນາະ. ອັນນີ້ສຳລັບທ່ານຊາຍເດີ ຜູ້ທີ່ບໍ່ມີເຫື່ອມີແຮງ ບໍ່ມີກຳລັງວັງຊາ ເພາະວ່າອັນນີ້ມັນເປັນສະໝຸນໄພເສີມສ້າງພະລະກຳລັງທາງເຫື່ອແຮງ ໂດຍສະເພາະທາງເພດ. ເວົ້າກັນແຈ້ງໆໂລດລະເນາະ ເພາະວ່າຜູ້ຂ້າກໍເປັນຫວັດເປັນໄອ ບໍ່ຄ່ອຍຢາກເວົ້າຫຼາຍປານໃດ ວ່າຊັ້ນຊະ ກໍເວົ້າຕົງໄປຕົງມາໂລດ. ອັນນີ້ເປັນສະໝຸນໄພທາງເພດ ດັ່ງນັ້ນຈຶ່ງວ່າເໝາະທີ່ສຸດຂະໜາດສຳລັບຜູ້ທີ່ບໍ່ມີສະມັດຕະພາບທາງເພດ ເອີ້ນວ່າເພດສຳພັນບໍ່ໄດ້ເລື່ອງວ່າຊັ້ນຊະເນາະ. ເຮັດໃຫ້ຄອບຄົວເຮົານີ້ຫງຸດຫງິດຄິດຄ້ານ ແມ່ບ້ານແມ່ເຮືອນນີ້ບໍ່ພໍໃຈ ຜູ້ເປັນຊູ້ເປັນແຟນກໍບໍ່ພໍໃຈ ເປັນຄົນຂີ້ຄ້ານຕົວເອງ ໃຜຊິມັກເນາະ ຄັນເນາະ ແມ່ນຕົວະ. ເຮັດວຽກອີ່ຫຍັງກໍບໍ່ແລ້ວ ໃຜຊິໄປສົນໃຈແມ່ນບໍ່? ເອົາດູນີ້ໄປພີ່ນ້ອງ ທ່ານຊາຍເຮົາ ຜູ້ທີ່ນົກເຂົາບໍ່ຂັນ ຜູ້ທີ່ໄກ່ບໍ່ຂັນຕອນເຊົ້າ ຢ່າລືມເດີເດີ. ນີ້ ອັນນີ້ແຫຼະ ນີ້ລະ ນີ້ລະ ອັນພີ່ນ້ອງຖາມນຳຜູ້ຂ້າເລື້ອຍໆ ຕອນໄປບຸນວັດບຸນວາ ຫຼືວ່າພາຕອກພາຕີ້ນັ້ນໆນີ້ໆ ນີ້ມາຮອດແລ້ວ ນີ້ເຂົານີ້ມີແລ້ວເດີ. ອັນນີ້ແມ່ນສະໝຸນໄພ 100% ກ່ຽວກັບສຸຂະພາບທາງເພດ ວ່າຈັ່ງຊັ້ນແຫຼະເນາະ. ແຕ່ວ່າບໍ່ແມ່ນທາງເພດຢ່າງດຽວເດ້ ເຂົານີ້ ພີ່ນ້ອງ ໃຊ້ແລ້ວຈະມີເຫື່ອມີແຮງ ສູ້ວຽກໜັກການໜາໄດ້ ບໍ່ອິດບໍ່ເມື່ອຍ. ອັນນີ້ບໍ່ແມ່ນຢາກະຕຸ້ນເດີຂ້ອຍເດີ ບໍ່ແມ່ນຢາກະຕຸ້ນ ແມ່ນສະໝຸນໄພບຳລຸງຮ່າງກາຍ ແຕ່ວ່າຈຸດໜັກແມ່ນທາງເພດ. ບອກພີ່ນ້ອງໂດຍຕົງຈັ່ງຊີ້ໂລດລະເນາະ. ຄັນວ່າຢາກະຕຸ້ນລະມາ ພີ່ນ້ອງຊື້ມາກິນແລ້ວ ເມັດສອງເມັດນີ້ ມັນຈະກະຕຸ້ນໃຫ້ພີ່ນ້ອງມີຄວາມຮູ້ສຶກທັນທີໃດຫັ້ນວ່າຊັ້ນຊະ. ຫຼັງຈາກນັ້ນແລ້ວກະແລ້ວ ແລ້ວກະເຮັດໃຫ້ສຸຂະພາບບໍ່ດີ ໂຕນັ້ນນະ ແພ້ສຸຂະພາບເນາະ ບໍ່ດີແກ່ສຸຂະພາບໂຕນັ້ນ. ແຕ່ວ່າໂຕນີ້ຄັນວ່າດີກະດີໄປເລີຍ ມີເຫື່ອມີແຮງກະມີເຫື່ອມີແຮງໄປເລີຍ ກະຄືເຮົາແລ່ນລົດນີ້ແຫຼະ ຄັນໄປຮອດຂັ້ນສຸດຂີດແລ້ວກະສຸດຂີດໄປເລີຍວ່າຊັ້ນຊະ ບໍ່ມີຖອຍ ຢຽບຄັນເລັ່ງໄປໄດ້ສະບາຍໂລດ. ອັນນີ້ແຫຼະ ເອົາໄປຊົມໃຊ້ກັນເນາະ ເນາະ. ອັນນີ້ແມ່ນຂອງສະໝຸນໄພແທ້ໆ 100% ສະເພາະທ່ານຊາຍ. ແຕ່ວ່າຜູ້ທີ່ຍັງບໍ່ໄດ້ຊົມໃຊ້ ໃຫ້ໂທເຂົ້າມາເດີຂ້ອຍເດີ ບອກຜູ້ຂ້າໂລດ. ຄັນເວລາໂທເຂົ້າມາຢາກໄດ້ຫຍັງ ຜູ້ຂ້າຊິຖາມປຸບ ເອົາອັນນັ້ນແຫຼະວ່າຊັ້ນ ສະໝຸນໄພເມຍຮັກ ເອົາໂລດ ເອົາໄປ. ເປັນຫຍັງຈັ່ງວ່າຜູ້ຂ້າເອີ້ນວ່າເມຍຮັກ? ບໍ່ເມຍຮັກຈັ່ງໃດ? ເພາະວ່າເຮົາເປັນຄົນແຂງແຮງ ມີເຫື່ອມີແຮງ ບໍ່ຄືແຕ່ເກົ່າ. ແຕ່ເກົ່າລະ ໂອ້ຍ ຂີ້ແບະແງະງອນ ເຮັດວຽກຫຍັງກະວ່າເມື່ອຍ ເຮັດຫຍັງກະບໍ່ໄດ້. ນົກກະຈອກກິນນ້ຳບໍ່ທັນແລ້ວຊ້ຳ ເພາະວ່າຈັກເພິ່ນນີ້ເປັນຈັ່ງໃດ ຄວາມຂີ້ຄ້ານ ຄວາມຂີ້ແບະ ຄວາມອ່ອນເພຍເປ້ຍລ່ອຍ. ອ້າຍນ້ອງມານຳກັນສອງຄົນ ມານຳກັນແທ້ໆລະຂ້ານ້ອຍ. ບາດແລ້ວນ້ອງຊາຍນີ້ ໂອ້ຍ ບໍ່ໄດ້ໃຈອ້າຍຈັກໜ້ອຍເລີຍ. ຄັນຊິເວົ້າແລ້ວ ເປັນຄົນຂີ້ແບະແງະງອນ ແຕ່ວ່າອ້າຍນີ້ຕິ ຈິດໃຈນີ້ຫຶ້ມໆຢູ່ ແຕ່ວ່ານ້ອງຊາຍບໍ່ໄດ້ໃຈ. ເອົາໂຕນີ້ໄປບຳລຸງນ້ອງຊາຍເຮົາ ໃຫ້ມີເຫື່ອມີແຮງ ໃຫ້ເປັນຄົນດຸຄົນດັນ ພີ່ນ້ອງ ຢ່າລືມ. ລາຄາເທົ່າໃດຢູ່ນີ້? ລາຄາ 69 99 69 ດອນ 99 ແລ້ວໝົດຄ່າຝາກຄ່າສົ່ງ. ນອກຈາກພີ່ນ້ອງທາງຄານາດາ ອັນນີ້ຕ້ອງຈ່າຍຄ່າຝາກຄ່າສົ່ງເນາະ ພີ່ນ້ອງກໍຮູ້ຢູ່ແລ້ວແຫຼະ. ອັນນີ້ແມ່ນມີ 100 ເມັດຢູ່ໃນນີ້ ມີ 100 ເມັດ. ມື້ໜຶ່ງເພິ່ນໃຫ້ກິນສອງເມັດ ສອງເມັດນີ້ ຄັນຊິເວົ້າແລ້ວກໍ ຫ້ວຍ ມັນກໍກຸ້ມພຸ້ນແຫຼະ 50 ມື້ເນາະ ຂ້ອຍເນາະ ມັນ 100 ເມັດເດ້ ຂ້ອຍເນາະ. ເອົາໄປ ອັນນີ້ເຮົາມີແລ້ວເດີ ຂ້ອຍເດີ ເຮົາມີແລ້ວຢູ່ໃນລາວແພເນັດທີວີເຮົານີ້ແຫຼະ. ອັນເຮົາເປັນຕົວແທນຈຳໜ່າຍ ພີ່ນ້ອງຊື້ໄປແລ້ວ ມີສິດໂທຫາແຕ່ເຮົາ ຫຼືວ່າ ໂອ້ຍ ຂ້ອຍລະຢາກໄດ້ອີກເດ້ ມັນດີ ຫຼືວ່າ ໂອ້ຍ ຂ້ອຍຂໍເອົາມາເປັນຕົວແທນຈຳໜ່າຍຂາຍຍ່ອຍໄດ້ບໍ່? ຕິດຕໍ່ກັນມາໄດ້ ບໍ່ເປັນຫຍັງເນາະ. ອັນນີ້ເຮົາໄດ້ມາແລ້ວວ່າຊັ້ນຊະ ຢູ່ໃນກຳມືເຮົານີ້. ແຕ່ວ່າຜູ້ຂ້ານີ້ບໍ່ມີຫຼາຍ ເວົ້າຄວາມຊື່ ມີປະມານ 50 ອໍເດີ ແຕ່ວ່າດຽວນີ້ກໍບໍ່ຮອດດອກ ກໍຊິມີປະມານ 30 ປະມານນັ້ນວ່າຊັ້ນຊະ ແຕ່ວ່າກໍໄປຫຼາຍເຕີບແລ້ວ. ອັນນີ້ຈະວ່າຜູ້ໃດທີ່ວ່າຍັງບໍ່ທັນໄດ້ເອົາໄປທົດລອງ ຢ່າລືມເອົາໄປທົດລອງເບິ່ງເດີ ຂ້ອຍເດີ. ອັນນີ້ແມ່ນສະໝຸນໄພເມຍຮັກ ລາຄາ 69 ດອນ 99 ແລ້ວໝົດ ພີ່ນ້ອງທາງສະຫະລັດອາເມລິກາ. ອັນນີ້ບອກພີ່ນ້ອງ ຫຼືວ່າພີ່ນ້ອງທີ່ມີບັນຫາກ່ຽວກັບເລື່ອງໄຂມັນເຂົ້ານີ້ ອ້າວ ອັນນີ້ກະວ່າກັນໄປເລື່ອງໄຂມັນເນາະ. ພີ່ນ້ອງຮູ້ແລ້ວແຫຼະ ໂຕນີ້ຍົກຂຶ້ນມາປັບ ພີ່ນ້ອງທ້ວງໂລດ ໂອ້ຍ ຂ້ອຍເຂົ້າໃຈແລ້ວ ຍອດຊາຍ ໝາກພຸງແຕກພຸງທະລາຍ ເພິ່ນວ່າຊັ້ນຕົວະ ເພາະວ່າເພິ່ນໃສ່ຊື່ເອງ. ພີ່ນ້ອງເຮົາໃສ່ຊື່ມາໃຫ້ເທົ່ານັ້ນ ໝາກພຸງແຕກພຸງທະລາຍ ແຕ່ຄວາມຈິງແລ້ວເຮົາເອີ້ນວ່າໝາກສີດາແຂກ. ມັນຄືໝາກເຍົານີ້ນະ ເຂົານີ້ ຄັນຊິເວົ້າເລີຍ ມັນຫາກບໍ່ຢູ່ບ້ານເຮົາດອກ ອັນນີ້ນະ ມັນຢູ່ບ້ານເມືອງແຂກ ບ້ານທາງອາຟຣິກາ ເພິ່ນວ່າຊັ້ນຊະ. ແຕ່ຊື່ຂອງເພິ່ນກໍບອກວ່າ ກາຊີເນຍ ແຄມໂບເຊຍ ກາຊີເນຍ ແຄມໂບເຊຍ ໂຕນີ້ມັນມີສານໂຕໜຶ່ງ ເພິ່ນວິໄຈອອກມາແລ້ວ ສາມາດທຳລາຍໄຂມັນ ສາມາດເຜົາຜານໄຂມັນໄດ້. ດັ່ງນັ້ນຈະວ່າ ເວົ້າງ່າຍໆ ສາມາດລົດຄວາມອ້ວນ. ດັ່ງນັ້ນຜູ້ທີ່ມີຄວາມອ້ວນ ມີໄຂມັນໜ້າທ້ອງເນາະ ເນາະ ບໍ່ຄວນພາດ ເຂົາໃນ ເອົາໄປຊົມໃຊ້ກັນລອງເບິ່ງ. ບໍ່ລອງລະໃຊ້ອີ່ຫຼີໂລດ ເຂົາໃນ ເພາະຫຼາຍຜູ້ຫຼາຍຄົນເພິ່ນວ່າໃຊ້ມັນຖືກ ມັນດີເນາະ. ເຮົາບໍ່ດີກໍມັນຮູ້ໄປ ກໍຄືພີ່ນ້ອງທາງຄານາດາເພິ່ນເວົ້າມື້ກີ້ລະ ຄັນມັນດີຊິສັ່ງອີກ ອ້າຍເອີຍ ວ່າຊັ້ນ ລຸງເອີຍ ກໍບໍ່ເປັນຫຍັງ ເຂົາໃນ ສັ່ງມາໂລດ ຮັບຮອງວ່າຕ້ອງໄດ້ຜົນ. ເພາະວ່າຍ້ອນຫຍັງ ຫຼາຍຄົນເພິ່ນໃຊ້ແລ້ວ ເພິ່ນວ່າເຫັນຜົນແລ້ວ ແຕ່ວ່າເພິ່ນໃສ່ຊື່ມານີ້ລະ ເຈົ້າບໍ່ຕ້ອງຮ້ອງດອກຊື່ມັນນະ ວ່າຊັ້ນ ເອົາຊື່ນຳຂ້ອຍນີ້ ຂ້ອຍຊິໃສ່ຊື່ໃຫ້ສະໝຸນໄພເຈົ້າ ວ່າຊັ້ນ. ເອົາ ໃສ່ຊື່ຫຍັງແລ້ວ ເພິ່ນເລີຍໂທມາຫາລູກເດືອນສະໄໝນັ້ນ ໃສ່ໝາກພຸງແຕກພຸງທະລາຍໂລດ ເພິ່ນວ່າ. ກໍເລີຍວ່າໄດ້ເປັນລິຂະສິດໄປເລີຍ ໝາກພຸງແຕກພຸງທະລາຍ. ລູກເດືອນກໍເລີຍວ່າ ຂ້ອຍຂໍເອົາເປັນລິຂະສິດຂອງຂ້ອຍເດີ ວ່າຊັ້ນ ໂຕນີ້ບໍ່ໃຫ້ໃຜໃຊ້ນຳ ວ່າຊັ້ນ. ຄຳວ່າໝາກພຸງແຕກພຸງທະລາຍ ໃຫ້ແຕ່ລາວແພເນັດທີວີເຮົານີ້ໃຊ້ຜູ້ດຽວ ເພິ່ນວ່າ. ກະຈັ່ງຊັ້ນແຫຼະເນາະ ມັນດີເດ້ ເຂົາໃນ. ຄວາມຈິງເພິ່ນບໍ່ແມ່ນວ່າຢາກເວົ້າໝາກພຸງແຕກພຸງທະລາຍດອກ ເພິ່ນຢາກເວົ້າວ່າ ໄຂມັນແຕກ ໄຂມັນທະລາຍ ແຕ່ເວົ້າໃຫ້ມັນຂຶ້ນໜ້ອຍໜຶ່ງວ່າຊັ້ນຊະ ຂຶ້ນໜ້ອຍໜຶ່ງ ຄືວ່າໃຫ້ພີ່ນ້ອງຕື່ນໂຕ ຕື່ນຕາ. ຕາມເພິ່ນຈັ່ງວ່າເອີ້ນວ່າໝາກພຸງແຕກພຸງທະລາຍ ທີ່ຈິງແມ່ນໄຂມັນແຕກໄຂມັນທະລາຍ ເພາະວ່າສານໂຕນີ້ເວລາເຮົາດື່ມລົງໄປແລ້ວ ມັນຈະໄປເຜົາຜານໄຂມັນໃຫ້ມັນທະລາຍອອກໄປ ແລະ ຫຼືວ່າເຮົາກິນອາຫານລົງໄປ ເພາະວ່າສານໂຕນີ້ມັນຈະໄປຊ່ວຍເຜົາຜານອາຫານການກິນທີ່ເຮົາກິນຫັ້ນ ອັນໃດບໍ່ດີ ຍົກຕົວຢ່າງວ່າເປັນທາດແປ້ງ ຫຼືວ່າເປັນທາດອັນໜຶ່ງທີ່ມັນບໍ່ດີເນາະ ເປັນໄຂມັນຕ່າງໆ ຄືຍົກຕົວຢ່າງເຮົາກິນເປັນນ້ຳມັນວ່າຊັ້ນຊະ ເອີ້ນວ່ານ້ຳມັນເນາະ ເປັນແບບວ່າມັນໜັງເປັດໜັງໄກ່ວ່າຊັ້ນ ແນວຂອງມັນມີມັນ ອັນນີ້ມັນກໍຈະໄປລະລາຍໄປເຜົາຜານອອກ ແປວ່າ ແລ້ວກໍມັນກໍຊິເອົາສ່ວນໜຶ່ງນີ້ມາສ້າງເປັນພະລັງງານ ມາໂຈມຕີເລື່ອງໄຂມັນນີ້ແຫຼະ ມັນອອກດີ. ດັ່ງນັ້ນ ຈັ່ງວ່າໃຫ້ພີ່ນ້ອງມັນເອົາໄປຊົມໃຊ້ກັນເບິ່ງຂ້າງໃນ ເອົາໄປຊົມໃຊ້ເນາະ ວ່າມັນຊິເປັນຄືເຮົາເວົ້າກັນແທ້ຫຼືບໍ່. ຄັນເຮົາບໍ່ໃຊ້ມັນກໍບໍ່ຮູ້ ແຕ່ວ່າຜູ້ຂ້າບອກວ່າສະໝຸນໄພໂຕນີ້ ໄດ້ຮັບຄວາມນິຍົມທີ່ສຸດຈາກທົ່ວທຸກມຸມໂລກຂ້າງໃນ ຈັ່ງວ່າເຮົາໄດ້ຮັບມາເປັນຕົວແທນຈຳໜ່າຍນີ້ ກະຍ້ອນວ່າເຮົາຮູ້ວ່າເພິ່ນນິຍົມຫຼາຍເນາະ ເປັນຕົ້ນວ່າເຫຼົ່າດາລາຂ້າງໃນ ບໍ່ວ່າດາລາເມືອງລາວ ເມືອງໄທ ເມືອງຝຣັ່ງ ອັງກິດ ທາງໃດ ທົ່ວທຸກມຸມໂລກ ຢູ່ອາເມລິກາຄືກັນ ຄານາດາເຊັ່ນດຽວກັນ. ດຽວນີ້ທາງຮອນລີວຸດນີ້ເພິ່ນນິຍົມໃຊ້ກັນຂ້າງໃນ ເພາະວ່າເອົາໄປລະລາຍໄຂມັນ. ພີ່ນ້ອງກໍຮູ້ຢູ່ແລ້ວ ເຫຼົ່າດາລາເນາະ ເພາະວ່າຕ້ອງການຫຸ່ນໃຫ້ມັນຈົບມັນງາມ. ດັ່ງນັ້ນຈັ່ງວ່າເພິ່ນເອົາໄປຊົມໃຊ້ກັນຫຼາຍໆຂ້າງໃນ ບໍ່ວ່າທ່ານຍິງທ່ານຊາຍ ອັນນີ້ໃຊ້ໄດ້. ວິທີໃຊ້ກໍງ່າຍ ຊົງໃສ່ນ້ຳອຸ່ນ ຊົງໃສ່ນ້ຳອຸ່ນແລ້ວກໍແປວ່າດື່ມໂລດ ດື່ມກ່ອນອາຫານ ໝາຍວ່າໃຫ້ດື່ມມື້ດຽວຕອນເຊົ້າ ດື່ມເທື່ອດຽວຕອນເຊົ້າແລ້ວກໍແລ້ວໂລດ ອັນນີ້ນະ. ຈັ່ງວ່າໃຫ້ພີ່ນ້ອງເອົາໄປຊົມໃຊ້ກັນເບິ່ງເດີ ຂ້າງໃນ ຜູ້ທີ່ຍັງບໍ່ໄດ້ຊົມໃຊ້ ລາຄາກໍຄືກັນຂ້າງໃນ 100 ໂດລາ ສາມກ່ອງ ແຕ່ວ່າກ່ອງໜຶ່ງກໍ 40 ໂດລາ 40 ໂດລາ ແຕ່ວ່າພີ່ນ້ອງຕ້ອງຈ່າຍໝົດແລ້ວລະ ຄ່າຝາກຄ່າສົ່ງ. ແຕ່ວ່າຄັນສາມກ່ອງ 100 ນີ້ບໍ່ໄດ້ຄ່າຝາກເນາະ ອັນນີ້ພີ່ນ້ອງຢູ່ສະຫະລັດອາເມລິກາເຮົາ ຫຼືວ່າເອົາຈັ່ງຊີ້ກໍແລ້ວກັນ ພີ່ນ້ອງຜູ້ທີ່ເພິ່ນວ່າຢາກລອງເບິ່ງ ແຕ່ວ່າບໍ່ຈ່າຍເງິນຫຼາຍ ແຕ່ວ່າຢາກເອົາມາລອງເບິ່ງທຸກສິ່ງທຸກຢ່າງ ຄັນໂຕໃດຖືກກໍຊິອໍເດີ ເອົາແບບນີ້ກໍໄດ້ ຄັນຊັ້ນເນາະ ເອົາແນວນີ້ກໍໄດ້ນີ້ ເອົາທັງໝາກພຸງແຕກພຸງທະລາຍໄປແດ່ ແລ້ວກໍເອົາຊະນິດເມັດຂອງໝາກຂຽບຝຣັ່ງເຮົາໄປ ເອົາຊະນິດຜົງເຮົານີ້ໄປອີກນີ້ ເອົາຈັ່ງຊີ້ໄປໂລດ ເປັນສາມ ເປັນສາມນີ້ກໍເທົ່າໃດ 100 ໂດລາຄືກັນ ເທົ່ານັ້ນ ແລ້ວໝົດຄ່າຝາກຄ່າສົ່ງ ອັນນີ້ນະ ເອົາແນວນີ້ກໍໄດ້. ຄັນວ່າໂຕນີ້ມັນຖືກ ຂ້ອຍເອົາອີກ ສັ່ງມາ ໂຕນີ້ມັນຖືກ ສັ່ງໄປ ໂຕນີ້ມັນຖືກ ສັ່ງມາເນາະ ບໍ່ເປັນຫຍັງ ເອົາໄປລອງເບິ່ງຊະກ່ອນວ່າຊັ້ນຊະ ເອົາຈັ່ງຊີ້ກໍບໍ່ເປັນຫຍັງ. ແຕ່ຂອງທັງໝົດນີ້ເດີ ເຮົາເວົ້າກັນຢູ່ນີ້ ເຮົາມີພີ່ນ້ອງ ເຮົາມີ ບໍ່ໄດ້ຂາດຕະຫຼາດເດີ ເຮົາມີຢູ່ ບໍ່ໄດ້ຂາດຕະຫຼາດ. ອັນນີ້ນະ ແປວ່າເຮົາຍັງມີຢູ່ນີ້ ຫາກວ່າພີ່ນ້ອງຕ້ອງການ ຢາກຈະໄດ້ ເອົາໄປຊົມໃຊ້ກັນເນາະ ເຊີນເຂົ້າໄປ ໂທເຂົ້າມາໂລດເນາະ ໂທເຂົ້າມາ ຫຼືວ່າພີ່ນ້ອງວ່າໃຊ້ແລ້ວແຫຼະ ແຕ່ວ່າມັນຍັງບໍ່ທັນໝົດ ບໍ່ທັນໝົດກໍຂຽວໂທເຂົ້າມາ ຈົນມັນໝົດແລ້ວກໍຊິວ່າ ເອີຍ ບໍ່ຈົ່ງໄວ້ໃຫ້ແດ່ເນາະ ເພາະວ່າອີກເນາະ ກໍຄືຊະນິດນ້ຳຫັ້ນແຫຼະ ມັນໝົດໄປແລ້ວ ພີ່ນ້ອງເອີຍ. ຕອນນີ້ກໍບໍ່ມາ ເຫັນບໍ່ ເຮົາຄອງແລ້ວກໍຄອງອີກ. ອັນນີ້ແຫຼະຈັ່ງວ່າ ຖ້າວ່າພີ່ນ້ອງຜູ້ທີ່ສົນໃຈຢາກໄດ້ເນາະ ກໍໃຫ້ໂທເຂົ້າມາໂລດເທົ່ານັ້ນ. ແຕ່ວ່າຖ້າໂທຕອນນີ້ ພີ່ນ້ອງຈະໄດ້ເອົາຊື່ໄປຈັບສະຫຼາກໃນວັນທີ 5 ເດືອນເຊັບເທັມເບີ ກໍຄືມື້ຮືນີ້ ເລີ່ມຕົ້ນເນາະ ມື້ທຳອິດ ວັນທີ 5 ທີ 6 ທີ 7 ທີ 8 ທີ 9 ຫ້າມື້ ຫ້າມື້ລຽນ ເຮົາຈະຈັບສະຫຼາກເອົາໂຊກເອົາລາບໃຫ້ພີ່ນ້ອງ. ລາງວັນກໍຄືພີ່ນ້ອງຮູ້ນັ້ນແຫຼະ ຢູ່ໃນຈໍທີວີພີ່ນ້ອງເຫັນຢູ່ເນາະ ເຮົາເອົາຫຍັງມາຈຳໜ່າຍໃຫ້ພໍ່ແມ່ພີ່ນ້ອງ ອັນນັ້ນລະເປັນຂອງຂວັນເຮົາ. ນັບຕັ້ງແຕ່ສິ້ນໄໝຫຼາບ ນັບຕັ້ງແຕ່ເສື້ອໄໝ ນັບຕັ້ງແຕ່ໄຂ່ມຸກຫຍັງຕ່າງໆ ເຄື່ອງເອ້ຂອງສອຍ ສະໝຸນໄພເນາະ ອັນນີ້ເຮົາຈະເອົາມາເປັນລາງວັນ ເປັນລາງວັນທັງໝົດ 25 ລາງວັນ. ກໍຄືຜູ້ຂ້າໄດ້ອະທິບາຍໄປແລ້ວ ເປັນຫຍັງຈັ່ງມີ 25 ລາງວັນ ເພາະວ່າເຮົາເລີ່ມຕົ້ນ business ມານີ້ 25 ປີແລ້ວ ຮັບໃຊ້ພີ່ນ້ອງເນາະ ພີ່ນ້ອງກໍຊິຮູ້ຈັກກັນແລ້ວລະ ເວົ້າໃຫ້ພີ່ນ້ອງຟັງທຸກມື້ທຸກມື້. ຫຼາຍຄົນ ໂອ້ຍ ຈະແມ່ນຍອດຊາຍນີ້ລ່ຳໄລວ່າຊັ້ນ. ເອົ້າ ຂະໜາດບໍ່ລ່ຳໄລ ລ່ຳໄລຈັ່ງຊີ້ ພີ່ນ້ອງກໍຍັງເສີຍຢູ່ເນາະ ຊົ່ວບໍ່ລ່ຳໄລເຮັດຈັ່ງໃດພີ່ນ້ອງ? ນີ້ລະເພິ່ນວ່າຂອງກິນບໍ່ກິນມັນເກົ່າ ຂອງເກົ່າບໍ່ເລົ່າມັນລືມ ເຮົາກໍເລົ່າກັນຈັ່ງຊີ້ລະໃຫ້ຟັງ. ຈັກໜ້ອຍເປັນຫຍັງມາ ຫ້ວຍ ເອົາຢາຫຍັງສະໝຸນໄພຕົວໃດມາກິນ ເພາະວ່າຄິດບໍ່ອອກ ເຫັນບໍ່? ຄັນວ່າເຮົາເວົ້າຈັ່ງຊີ້ ອ້າຍ ຂອງຍອດຊາຍເວົ້າຢູ່ຫັ້ນເດ້ ກໍເອົາມາແຕ່ແມ່ ເພາະວ່າແມ່ນບໍ່ ມັນຄິດກັນໄດ້ງ່າຍ. ດັ່ງນັ້ນລະ ຈະວ່າເອົາໄປເດີ ພີ່ນ້ອງບ້ານເຮົາ ຢ່າລືມເຂົາໜ້ອຍ. ຫຼືວ່າພີ່ນ້ອງມີຂ່າວ ມີຂ່າວແນວໃດ ຢາກໃຫ້ຜູ້ຂ້າຂ່າວໃຫ້ບໍ່ ໂທລະສັບກັນເຂົ້າມາເຂົາໜ້ອຍ ເພາະວ່າລາຍການເຮົານີ້ເປັນລາຍການຂ່າວ ຢາກຂ່າວຫາພີ່ຫານ້ອງ ຫາໝູ່ຫາຄູ່ ຂ່າວການເຈັບການຕາຍ ເຊີນເຂົາໜ້ອຍ ໂທເຂົ້າມາ ບໍ່ໄດ້ເກັບເງິນເກັບທອງດອກ. ຫຼືວ່າຢູ່ວັດຢູ່ວາ ມີການມີງານແນວໃດເນາະ ພະເຖລານຸເຖລາກະນິມົນເຂົາໜ້ອຍ ສົ່ງຂ່າວຄາວກັນມາໃນລາຍການ ຜູ້ຂ້າ ຫຼືວ່າຂ້ານ້ອຍນີ້ຂ່າວໃຫ້ ຫຼືວ່າປະທານວັດ ຜູ້ອຸປະຖຳວັດເນາະ ຄະນະກຳມະການວັດ ກະເຊີນເດີເຂົາເດີ ໃຫ້ໂທເຂົ້າມາເຂົາໜ້ອຍ ຫຼືວ່າແຈ້ງເຂົ້າມາ ສົ່ງໃບດີກາເຂົ້າມາ ເຮົາຈະປະກາດໃຫ້ກໍແລ້ວກັນ ວ່າທາງວັດທາງວາເພິ່ນເຮັດຫຍັງທຳຫຍັງແດ່ເນາະ. ອັນນີ້ເຮົາກະຈະປະກາດໃຫ້ພີ່ໆນ້ອງໆ ທັງບ້ານໃກ້ບ້ານໄກ ແລະ ໄດ້ຮູ້ທົ່ວເຖິງກັນ ເພາະວ່າລາຍການນີ້ເປັນລາຍການບໍລິການຂ່າວ. ແຕ່ວ່າຂໍຢ້ຳແລ້ວຢ້ຳອີກ ບໍ່ໄດ້ເສຍເງິນເດີເຂົາເດີ ບໍ່ໄດ້ເສຍເງິນ. ຫຼາຍຄົນຈົ່ມວ່າ ບາງສະຖານີເພິ່ນຄືວ່າເອົາເງິນ ຍອດຊາຍກໍຊິບໍ່ເອົາເງິນຄືກັນບໍ່ ວ່າຊັ້ນ. ບໍ່ ຄັນວ່າບໍ່ແລ້ວກໍວ່າບໍ່ໂລດແຫຼະ ວ່າບໍ່ ບໍ່ໄດ້ເອົາເງິນເອົາທອງຫຍັງດອກເຂົາໜ້ອຍ ໃຫ້ພີ່ນ້ອງໂທເຂົ້າມາເນາະ. ອັນນີ້ເຮົາບໍລິການຊ່ວຍກັນ ແມ້ແຕ່ວ່າເຫຼົ່າສິລະປິນເຂົາໜ້ອຍ ເຫຼົ່າສິລະປິນ ຜູ້ທີ່ວ່າເປັນສິລະປິນໃໝ່ ສິລະປິນເກົ່າກໍແລ້ວແຕ່ ຫາກວ່າມີຊີດີ ດີວີດີເນາະ ຢາກຂ່າວ ຢາກຂ່າວ ຢາກອອກລາຍການນີ້ໃຫ້ພໍ່ແມ່ພີ່ນ້ອງເຮົາຮູ້ ເພື່ອວ່າໃຫ້ເພິ່ນໄດ້ຊ່ວຍອຸ້ມຊູ ສົ່ງມາ ຜູ້ຂ້າອອກໃຫ້ ປະກາດໃຫ້ເນາະ ມາຊ່ວຍພີ່ນ້ອງເຮົາໄດ້ເບິ່ງໄດ້ຊົມກັນ. ຕົວຢ່າງຄືຈັ່ງຊີ້ລະ ກໍມີສອງສາມທ່ານນີ້ສົ່ງມາໃຫ້ຜູ້ຂ້ານີ້ ອັນນີ້ເພິ່ນກໍບອກວ່າ ເອີ ວ່າຊັ້ນ ຊ່ອຍແດ່ເດີ ຊ່ອຍລູກຊ່ອຍຫຼານແດ່ວ່າຊັ້ນ. ກໍບໍ່ເປັນຫຍັງ ນີ້ກໍຄືຂອງບ່າວທອນ ທອນຄຳນີ້ ອັນນີ້ກໍເປັນນັກຮ້ອງໃໝ່ເຂົານີ້ ນັກຮ້ອງນ້ອງໃໝ່ ຄັນໃໝ່ບໍ່ໃໝ່ກໍແກະດ້າມຫັ້ນແຫຼະ ຄັນຊິເວົ້າເນາະ ຊັ້ນຊະ ໃໝ່ໆຢູ່ນີ້ ຍັງເຫຼືອມຜິງໆຢູ່. ບາງທ່ານກໍອາດຊິເຄີຍໄດ້ເບິ່ງ ບາງທ່ານອາດຊິເຄີຍໄດ້ຟັງ ວ່າຊັ້ນຊະ. ອັນນີ້ເປັນຊີດີໃໝ່ ແລ້ວກໍເປັນຊຸດແລກ ວ່າຊັ້ນຊະ ເປັນຊຸດເສຍໃຈຂອງເພິ່ນ. ອັນນີ້ແມ່ນຂອງບ່າວທອນ ທອນຄຳ ອັນນີ້ນັກຮ້ອງນ້ອງໃໝ່ຢູ່ທາງມິນນີໂຊຕາເຂົານະ ຢູ່ທາງມິນນີໂຊຕາ ບ່າວທອນ ທອນຄຳນີ້ ກໍເປັນລູກຫຼານທາງມິນນີໂຊຕາ. ອັນນີ້ກໍເປັນຜົນງານຂອງອາຈານດາວວຽງ ບຸດນາໂຄ ມີ 10 ເພງເຂົານະ ໃນຊີດີໂຕນີ້. ຫາກວ່າພີ່ນ້ອງຢາກຊ່ວຍລູກໆຫຼານໆ ເອົາໄປເປີດຟັງເປີດເບິ່ງຢູ່ບ້ານເນາະ ຕິດຕໍ່ມາກໍແລ້ວກັນພີ່ນ້ອງ ຕິດຕໍ່ມາຫາຜູ້ຂ້ານີ້ ຜູ້ຂ້າຈະປະສານງານໃຫ້. ອັນນີ້ກໍແປວ່າຜູ້ຂ້າບໍ່ໄດ້ຫຍັງດອກນຳເພິ່ນເຂົານະ ແຕ່ວ່າຂ່າວໃຫ້ພີ່ນ້ອງເຮົາໄດ້ຮູ້ເນາະ ເນາະ. ເຊີນເຂົານະ ໂທເຂົ້າມາກໍໄດ້. ແລ້ວກໍອີກຂອງຜູ້ໜຶ່ງກໍແມ່ນ ອັນນີ້ກໍແມ່ນຂອງພິມ ຫຼວງລາດ ກໍນັກຮ້ອງຢູ່ທາງເທັກຊັສເຂົານະ. ກໍອັນນີ້ກໍຖືວ່າເປັນລູກຮັກລູກແພງຜູ້ຂ້າຜູ້ໜຶ່ງ ພິມ ຫຼວງລາດນີ້ກໍດີ. ອັນນີ້ກະເພິ່ນ ຊີດີຊຸດນີ້ເພິ່ນໃຫ້ຊື່ວ່າ ຊີວິດນັກຂົວທາງ ວ່າຊັ້ນ ມີທັງໝົດ 12 ເພງຢູ່ໃນນີ້ ແລ້ວກະມີນັກຮ້ອງສີ່ທ່ານເຂົານະ ມີດາລຸນີ ອາລຸນີ ດາລາວົງ ແລ້ວກະມີແກະໃຫຍ່ ໄພວັນ ມີພຸກກີ້ ເງິນລ້ານ ແລ້ວກະພິມ ຫຼວງລາດ 12 ເພງ ສີ່ນັກຮ້ອງເຂົານະ. ອັນນີ້ຫາກວ່າພີ່ນ້ອງສົນໃຈຢາກຈະເອົາໄປເບິ່ງເນາະເຂົານະ ກະເຊີນເດີເຂົານະນີ້. ອັນນີ້ແມ່ນຂອງພິມ ຫຼວງລາດເຂົານະ. ແລະກະອີກຊຸດສອງມາກະແມ່ນຊຸດຂອງບ່າວປາກທ້າງ ສາວປາກທ້າງ ອັນນີ້ກະແມ່ນຂອງພິມ ຫຼວງລາດຄືກັນ. ອັນນີ້ເປັນຜົນງານຂອງອາຈານບຸນຊູ ສຸວັນນະວົງ ພີ່ນ້ອງທາງຄາລິຟໍເນຍ ເມືອງວີເດຍ ກະແມ່ນນ້ອງຮັກນ້ອງແພງຜູ້ຂ້ານີ້ລະ ອາຈານບຸນຊູ ຜູ້ສະໝອງໃສນີ້ເຂົານະ ເພິ່ນກະແຕ່ງເພງໃຫ້ລູກໆຫຼານໆເອົາໄປຂັບຮ້ອງເນາະ ໃນຊຸດນີ້ລະ ບ່າວປາກທ້າງ ສາວປາກທ້າງ. ອັນນີ້ກະແມ່ນມີນັກຮ້ອງທັງໝົດກະມີແກະໃຫຍ່ ໄພວັນ ມີພິງ ລັດສະໝີ ມີແສງດາວວີ ແລ້ວກະມີພິມ ຫຼວງລາດ ມີ 14 ເພງຢູ່ໃນນີ້ເຂົານະ ຊຸດບ່າວປາກທ້າງ ສາວປາກທ້າງເນາະ. ຫາກວ່າຜູ້ໃດສົນໃຈກະໂທລະສັບກັນເຂົ້າມາເດີເດີ. ອັນນີ້ຜູ້ຂ້າຈະປະສານງານໃຫ້ ຫຼືບໍ່ ຫຼືວ່າ ໂອ້ຍ ເອົາຂອງຄົນແກ່ຊະ ໄປໄວ້ເບິ່ງໄວ້ຊົມ ລາງເທື່ອວ່າຄິດຮອດຄິດເຖິງກັນ ພໍຈະໄດ້ເປີດເບິ່ງກະບໍ່ເປັນຫຍັງນີ້. ອັນນີ້ກະແມ່ນຊຸດນອນຂ້າງຖະໜົນພີ່ນ້ອງ. ຊຸດນອນຂ້າງຖະໜົນນີ້ເປັນຂອງຜູ້ຂ້າເອງນີ້ລະ. ອັນນີ້ເປັນຜົນງານຂອງຄະນະຍອດຊາຍບັກມ່ວງຍັກໂບກເນາະເນາະ. ແຕ່ງເອງຮ້ອງເອງ. ໝາຍຄືວ່າເກັ່ງແທ້ຍອດຊາຍນີ້ ເພາະວ່າບໍ່ແມ່ນເກັ່ງເຂົານະ ພະຍາຍາມ ບໍ່ກ້າເອົາຂອງຜູ້ອື່ນມາຮ້ອງ ເພາະວ່າຕົວເອງຮ້ອງບໍ່ມ່ວນ. ພະຍາຍາມແຕ່ງເອງຮ້ອງເອງນີ້ລະເນາະ ເພື່ອບໍ່ໃຫ້ໝູ່ຕິ. ຫາກວ່າພີ່ນ້ອງຢາກໄດ້ເດີ ກໍເອົາໄປ ເພາະວ່າມີທັງຊີດີ ແລ້ວກໍມີຊີດີຄາຣາໂອເກະເນາະ ເອົາໄປເປີດນຳລົດກໍໄດ້ ເອົາໄປເບິ່ງຢູ່ເຮືອນກໍບໍ່ເປັນຫຍັງກໍໄດ້. ອັນນີ້ໃນຊຸດນອນຂ້າງຖະໜົນ ຜູ້ຂ້າເຮັດຂຶ້ນມາແຕ່ປີ 2009 ເຂົ້າໄປຢ້ຽມຢາມພີ່ນ້ອງຢູ່ເມືອງລາວ ກໍເລີຍໄດ້ມາຝາກມາຕ້ອນພີ່ນ້ອງທາງພີ້ລະ. ຫາກວ່າພີ່ນ້ອງຢາກຊ່ວຍເຫຼືອເນາະ ກະເຊີນຕິດຕໍ່ເຂົ້າມາກໍແລ້ວກັນເທົ່ານັ້ນ ຫຼືວ່າພີ່ນ້ອງຊື້ສະໝຸນໄພເຮົາເນາະ ຖ້າວ່າພີ່ນ້ອງຢາກໄດ້ຂອງແຖມ ໂທຫາຜູ້ຂ້າ ບອກວ່າ ອ້າວ ຂ້ອຍຊື້ນຳເຈົ້າສາມຖົງ ມີຫຍັງແຖມບໍ່ຍອດຊາຍ? ບໍ່ແລ້ວ ອ້າວ ອັນຂໍຊີດີຈັກແຜ່ນບໍ່? ກໍບໍ່ເປັນຫຍັງ ເຮົາແຖມໃຫ້ໄດ້ເດີ ເດີ ໂທມາ ຄັນຜູ້ໃດຢາກໄດ້ ໂທມາຫາຜູ້ຂ້າ ຜູ້ຂ້າຊິແຖມໃຫ້ເນາະ. ເອົາໄປແຜ່ນໜຶ່ງ ໃຫ້ພີ່ນ້ອງໄປຟັງຢູ່ບ້ານຢູ່ເຮືອນ ຫຼືວ່າ ໂອ້ຍ ບໍ່ດອກ ຂ້ອຍຊິຊ່ອຍເຈົ້າຊື່ນີ້ແຫຼະ ວ່າຊັ້ນ ຊ່ອຍກໍບໍ່ເປັນຫຍັງ ຕິດຕໍ່ມາເນາະ ເຮົາກໍຊິຝາກສົ່ງໃຫ້ຄືກັນ. ອັນນີ້ມີທັງໝົດ 12 ເພງຢູ່ໃນນີ້ ພີ່ນ້ອງ ມີເພງພອນວິວາແດ່ ແລ້ວກໍມີພອນປີໃໝ່ ມີນອນຂ້າງຖະໜົນ ຢູ່ໃສກໍບໍ່ຄືເມືອງລາວ ຄານາດາ ຝາກຮັກສາວມິນິໂຊຕາ ລາແລ້ວການພະນັນ ວັນເພັນ ຢ້ຽມຢາມຖິ່ນຖານ ທຸກຄືນຍັງຄອຍ ປູ່ລຸງຊາຍສອນຫຼານ ແລ້ວກໍສຸລາພາເພີນ 12 ເພງຢູ່ໃນນີ້ ເອົາມາໃຫ້ຄວາມມ່ວນຊື່ນແກ່ພີ່ນ້ອງຢູ່ເຮືອນຢູ່ຊານເນາະ. ຫາກວ່າພີ່ນ້ອງສົນໃຈ ໂທເຂົ້າມາເດີຂ້ອຍເດີ ໃນລາຍການຕີຄ້ອງຮ້ອງເປົ່າ ຫຼືວ່າໂທຫາລູກເດືອນຜູ້ຂ້າກໍບໍ່ເປັນຫຍັງ. ໂທລະສັບກໍຄືບອກກັນເລື້ອຍໆຫັ້ນລະ 507-430-1634 507-430-1634 ຫຼືວ່າຂອງລູກເດືອນກໍແມ່ນ 414-628-0593 414-628-0593 ໂທລະສັບກັນເຂົ້າໄປເນາະ ເນາະ. ແຕ່ວ່າຢ່າລືມ ມື້ນີ້ເປັນຕົ້ນໄປຫາມື້ວັນທີ 5 ເຮົາຈະເອົາຊື່ພີ່ນ້ອງໄປຈັບສະຫຼາກຊິງໂຊກຊິງລາງວັນໃຫ້ ຂໍໃຫ້ໂທເຂົ້າກັນແລ້ວກັນເນາະ ເນາະ. ເພາະວ່າຫາກວ່າພີ່ນ້ອງຢາກຮ່ວມສະໜຸກໃນລາຍການຊິງໂຊກຊິງລາງວັນ. ທີນີ້ກໍຂໍເວົ້າຂ່າວບຸນໜ້ອຍໜຶ່ງເນາະ ກ່ອນຊິອຳລາພາຈາກກັນເທົ່ານັ້ນ. ອັນນີ້ເວລາກໍພໍດີຊິໝົດ ຜູ້ຂ້າວ່າຊິບໍ່ຮອດ ໄປບໍ່ລອດວ່າຊັ້ນ ເອົາໄປມາກໍ ໂອ້ຍ ເວົ້າໄປເວົ້າມາຈົນຮອດໂມງຫັ້ນຕົວະ. ຊັ້ນຕົວະລະຄົນບໍ່ມັກເວົ້າປານໃດ. ຈັ່ງໃດກໍຕາມເນາະ ພີ່ນ້ອງທາງເທນເນຊີເດີຂ້ອຍເດີ ຢ່າລືມເຂົ້າໜ້ອຍ ຢ່າລືມເຂົ້າໜ້ອຍ ມື້ວັນທີເທົ່າໃດ ເດືອນອົກໂທເບີ ເດືອນອົກໂທເບີ ວັນທີ 31 ເດີຂ້ອຍເດີ ພີ່ນ້ອງທາງເທນເນຊີ ພີ່ນ້ອງທາງເມືອງເມີຟີໂບໂຣເນາະຂ້ອຍເນາະ ເມີຟີໂບໂຣ ເທນເນຊີ ເພິ່ນຊິມີງານ ອັນນີ້ເປັນງານຄອນເສີດວ່າຊັ້ນຊະ ເພິ່ນເອີ້ນວ່າຮາໂລວີນຄອນເສີດ. ງານນີ້ເພິ່ນຈະຈັດຂຶ້ນໃນວັນເສົາທີ 31 ເດືອນອົກໂທເບີ ເວລາ 7 ໂມງແລງຫາ 12 ໂມງເຄິ່ງ ວ່າຊັ້ນຊະ ຂອງມື້ໃໝ່ກໍວ່າແມ່ນເນາະ. ພີ່ນ້ອງຊິໄດ້ພົບກັບວົງດົນຕີສາຍນ້ຳໂຂງ ແລ້ວກໍມີເຫຼົ່າສິນລະປິນມາກໜ້າຫຼາຍຕາເຂົ້າໃນ ເອີ້ນວ່ານັບບໍ່ຖ້ວນພຸ້ນແຫຼະ ຄັນຊິຫຼາຍກໍດີ. ເພາະວ່າມີທັງໝົດນີ້ 15-16 ທ່ານທີ່ເພິ່ນສົ່ງລາຍຊື່ມານີ້ ຈະວ່າບອກພີ່ບອກນ້ອງເນາະ. ເອົາ ຢ່າລືມໄປກັນກໍແລ້ວກັນເຂົ້າໃນ ເພາະວ່າໂດຍການນຳຂອງອາຈານທອງອິນ ລຸງເຮືອງ ແລ້ວກະມີອາຈານອາມອນ ສິນທະລາດ ແລ້ວກະມີ ໂອ້ ຫຼາຍຜູ້ຫຼາຍຄົນເຂົ້າໃນ ມີທັງໝໍຮ້ອງໝໍລຳ ນັກສະແດງຄົບຊຸດ ມີທັງມິນິໂຊຕານີ້ໄປຮ່ວມອີກກະສາມທ່ານເຂົ້າໃນ ເປັນຕົ້ນວ່າ ປະທຸມມາເນາະ ອັນນີ້ກະເປັນນັກຮ້ອງສາວສວຍສຽງຫວານໆເຂົ້າໃນ ຄົນງາມສຽງຫວານ ອັນນີ້ຈາກມິນິໂຊຕາ ແລ້ວກະມີນ້ອງບອຍ ທະວັດໄຊ ນີ້ກະຈາກມິນິໂຊຕາ ແລ້ວກະມີພີດ ລາວຊາວນີ້ແຫຼະ ຈາກມິນິໂຊຕາ. ອັນນີ້ແມ່ນຈາກມິນິໂຊຕາ ແລ້ວກໍມາຈາກຈໍເຈຍກໍແມ່ນສະເປນເຊີ ຂວັນໃຈແຟນເພງ ກະຊິໄປພົບໄປພໍ້ພີ່ນ້ອງທາງເທນເນຊີຄືກັນ ໃນມື້ວັນທີ 31 ເນາະ ຢູ່ເມີຟີໂບໂຣ ແລ້ວກໍມີນັກຮ້ອງຈາກໂອໄຮໂອອີກ ແລ້ວກໍມີນັກຮ້ອງຈາກເທນເນຊີຫັ້ນລະ ວ່າຊັ້ນຊະ ແລ້ວກໍອາລາບາມາອີກກໍມີ ຫຼາຍຜູ້ຫຼາຍຄົນ ແຕ່ວ່າຊື່ສຽງລຽງນາມນີ້ ໂອ້ຍ ຫຼາຍຈົນນັບບໍ່ຖ້ວນ ວ່າຊັ້ນຊະ. ຈັ່ງໃດກໍຕາມເນາະ ໃຫ້ຕິດຕາມກັນໄປ ເຂົາໄດ້ກໍພະຍາຍາມປະກາດໃຫ້ພີ່ນ້ອງເຮົາໄປທຸກມື້ເນາະ ເທົ່າທີ່ວ່າເຮັດໄດ້ທຳໄດ້. ແຕ່ວ່າກໍຢ່າລືມວັນທີ 31 ເດີ ເດືອນອົກໂທເບີ ຊຶ່ງເປັນງານຄອນເສີດ ເພິ່ນເອີ້ນວ່າຄອນເສີດ ຮາໂລວີນຄອນເສີດໂຊ ເພິ່ນວ່າຊັ້ນ. ອັນນີ້ພີ່ນ້ອງຊິໄດ້ພົບກັບ ຄະນະວົງດົນຕີ ຫຼືວ່າຄະນະສາຍນ້ຳໂຂງ ຊິເປັນວົງດົນຕີ ຫຼືວ່າຄະນະໝໍລຳ ຜູ້ຂ້າບໍ່ເຂົ້າໃຈ ກໍໄປກັນກໍແລ້ວກັນເນາະ ພີ່ນ້ອງທາງເທນເນຊີເຮົາ ແລະ ອີກງານໜຶ່ງ ກະພີ່ນ້ອງທາງຄາລິຟໍເນຍເດີ ຂ້ານ້ອຍເດີ ອ້າວ ກະເຊີນຂ້ານ້ອຍ ຈົດໄວ້ແດ່ເນາະ ຢ່າລືມ ຢ່າລືມໄປຮ່ວມງານບຸນຊ່ວງເຮືອເດີ ຂ້ານ້ອຍເດີ. ອັນນີ້ເວົ້າກັນງ່າຍໆຊະເນາະ ເອີ້ນວ່າບຸນຊ່ວງເຮືອ ບຸນອອກພັນສາ ບຸນອອກພັນສາຊ່ວງເຮືອ ຢູ່ທີ່ແຊນດີເອໂກ ໃນມື້ວັນທີ 31 ວ່າຊັ້ນຊະ ເພິ່ນຊິມີການຊ່ວງເຮືອ ຊິມີການມ່ວນຊື່ນກັນ ຕາມຮີດຄອງປະເພນີຂອງຊາວພຸດເຮົາເນາະ ອອກພັນສາລາພະເຈົ້າກະຊ່ວງເຮືອແມ່ນຕົວະ. ງານນີ້ເພິ່ນຊິຈັດຂຶ້ນໃນວັນທີ 31 ເດືອນ ອົກໂທເບີ ຊຶ່ງກົງກັບວັນເສົາເນາະ 2015 ແຕ່ວ່າຫຼັງຈາກຊ່ວງຫອກຊ່ວງເຮືອລຽບຮ້ອຍແລ້ວ ວ່າຊັ້ນຊະ ເພິ່ນຊິຈັດງານລາຕີສະໂມສອນ. ງານລາຕີສະໂມສອນນີ້ເພິ່ນຈະຈັດຂຶ້ນເວລາ 8 ໂມງແລງຫາ 1 ໂມງຂອງວັນໃໝ່ ຢູ່ທີ່ລີໂລ ອິດຕາລີ 2400 Kastner Boulevard San Diego California 92102. ພີ່ນ້ອງທາງບ້ານໃກ້ເຮືອນຄຽງເນາະ ຢ່າລືມໄປມ່ວນຊື່ນກັນແລ້ວກັນໃນງານ ເພິ່ນເອີ້ນວ່າ Lao Boat Racing Festival. ອັນນີ້ເພິ່ນຊິມີການສະຫຼອງກັນວ່າຊັ້ນຊະ ຫຼັງຈາກຊ່ວງເຮືອຊ່ວງແພແລ້ວ ສະຫຼອງກັນຕໍ່ ເປັນງານລາຕີສະໂມສອນເນາະ ເນາະ. ລາຍລະອຽດຕ່າງໆ ພີ່ນ້ອງຕິດຕໍ່ສອບຖາມໄປເດີ ຂ້ານ້ອຍເດີ ທີ່ເບີໂທ 858 414 9259 858 414 9259 ເນາະ ເນາະ. ອັນນີ້ແມ່ນເລກໂທລະສັບຄະນະກຳມະການຈັດງານເພິ່ນ. ພີ່ນ້ອງບ້ານໃກ້ເຮືອນຄຽງ ຢ່າລືມໄປກັນກໍແລ້ວກັນ ໄປທາງແຊນດີເອໂກເນາະ ໃນວັນທີ 31 ເດືອນອົກໂທເບີ ກະຍັງອີກປະມານເທົ່າໃດ 2 ເດືອນບໍ່ ຂ້ານ້ອຍ ຄິດວ່າ 2 ເດືອນຊະເນາະ ກະບໍ່ດົນດອກ. ຜູ້ໃດຢູ່ແຖວນັ້ນກໍໄປມ່ວນເພື່ອໄດ້ເດີ ຂ້ານ້ອຍເດີ. ບໍ່ວ່າແມ່ໂຈ້ດີບໍ ແມ່ແສງ ຫຼືວ່າລູກນ້ອຍ ຫຼືວ່າທ່ານບຸນຊູ ສຸວັນນະວົງ ຫຼືວ່າພີ່ນ້ອງທາງແຊນດີເອໂກ ນ້ອງທິນທອງບໍ ຫຼືວ່ານ້ອງທອງທິນເນາະ ບໍ່ແມ່ນທິນທອງ. ໂອ້ຍ ຜູ້ຂ້າກໍເວົ້າກັບເວົ້າປີ້ນ ຂ້ານ້ອຍ ຫຼາຍຜູ້ຫຼາຍຄົນດອກທາງແຊນດີເອໂກ ນ້ອງນ້ອຍອີກຜູ້ໜຶ່ງ ແລ້ວກະນ້ອງດອນມະນີຈັນ ໂອ້ຍ ຫຼາຍຜູ້ຫຼາຍຄົນ ອັນເວົ້າເລື່ອງແຊນດີເອໂກ ແຕ່ວ່າກະບໍ່ໄດ້ໄປພົບໄປພໍ້ກັນເນາະ. ແລ້ວກະມີໃຜອີກແດ່ ທ່ານສອນວິໄລອີກຜູ້ໜຶ່ງ ອັນນີ້ກະຖືວ່າເປັນນ້ອງຮັກນ້ອງແພງຄືກັນ ແຕ່ວ່າໄປຫາມາບໍ່ໄດ້ແວ່ ຈັກເປັນແນວໃດ. ແລະ ອີກຜູ້ໜຶ່ງລືມບໍ່ໄດ້ກໍຄືທ່ານໄກ່ຄຳອຸດົມເນາະ. ເວົ້າເລື່ອງທ່ານໄກ່ຄຳອຸດົມ ພີ່ນ້ອງ ຫາກວ່າພີ່ນ້ອງຢາກໄດ້ຜົນງານຂອງເພິ່ນເນາະ ບາງທ່ານກໍອາດຈະຮູ້ເພິ່ນດີ ບາງທ່ານກໍອາດຈະບໍ່ເຄີຍຮູ້ ເພາະວ່າທ່ານໄກ່ຄຳອຸດົມນີ້ ເພິ່ນກໍເປັນສິລະປິນລຸ້ນອາວຸໂສຄືກັນ ກໍຖືວ່າເປັນລະດັບອາຈານຜູ້ໜຶ່ງ ຂ້ານ້ອຍ. ເພິ່ນກໍສາມາດແຕ່ງເພງເອງ ຮ້ອງເອງ ແຕ່ວ່າສຽງເພິ່ນນີ້ມ່ວນ ຜູ້ຂ້າຮັບໄດ້ວ່າມ່ວນ ເພາະວ່າຜູ້ຂ້າກໍມັກຊຸ້ມສຽງຂອງເພິ່ນ ເພິ່ນຮ້ອງມ່ວນ ນິ້ມນວນດີ ຖືວ່າເປັນເພງອະມະຕະ ສຽງອະມະຕະດີ ວ່າຊັ້ນຊະ ຟັງແລ້ວຊຶ້ງ. ອັນນີ້ຫາກວ່າພີ່ນ້ອງຢາກໄດ້ຜົນງານເພິ່ນກໍຕິດຕໍ່ມາເດີ ຂ້ານ້ອຍ ເວົ້າເລື່ອງທ່ານໄກ່ຄຳອຸດົມ. ຕອນນີ້ເພິ່ນກໍຢູ່ທາງແຊນດີເອໂກເນາະ ຂ້ານ້ອຍເນາະ ແຕ່ວ່າເພິ່ນກໍມີຜົນງານອອກມາສອງສາມຊຸດ ຂ້ານ້ອຍ ໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມ. ຜູ້ຂ້າກໍພະຍາຍາມໂຫຼດເຂົ້າມາໃຫ້ພີ່ນ້ອງໄດ້ຟັງກັນ ວ່າຊຸ້ມສຽງເພິ່ນມ່ວນສ່ຳໃດເນາະ ຂອງທ່ານໄກ່ຄຳອຸດົມ. ອັນນີ້ເພິ່ນກໍເປັນນັກຮ້ອງມາແຕ່ບ້ານເຮົາພຸ້ນແຫຼະ ຂ້ານ້ອຍ ກໍເຄີຍຮ້ອງປະກວດປະຊັນກັນມາຫຼາຍຄັ້ງຫຼາຍຫົນ. ແຕ່ວ່າຄັນວ່າປະຊັນກັບຜູ້ຂ້ານີ້ ໂອ້ຍ ຜູ້ຂ້າກໍໄປນຳທ້າຍເພິ່ນໂລດແຫຼະ ຊິໄປຍາກຫຍັງເນາະ. ບໍ່ຢາກອອກໜ້າດອກ ໃຫ້ເພິ່ນອອກໜ້າຊະ. ຈັ່ງໃດກໍຕາມ ເພາະວ່າພີ່ນ້ອງສົນໃຈຢາກໄດ້ຊີດີ ຫຼືວ່າດີວີດີຄາຣາໂອເກະຂອງເພິ່ນເດີ ຂ້ານ້ອຍເດີ ຕິດຕໍ່ມາຫາຜູ້ຂ້າ ຂ້ານ້ອຍ. ອັນນີ້ແມ່ນເວົ້າເຖິງຂອງທ່ານໄກ່ຄຳອຸດົມ. ແລະ ອີກທ່ານໜຶ່ງກໍແມ່ນນ້ອງຂັນທະລີເມືອງໃຕ້ເນາະ. ອັນນີ້ກໍແມ່ນນັກຮ້ອງຢູ່ທາງລັດອີລີນອຍ. ອັນນີ້ກໍເປັນນັກຮ້ອງຢູ່ອາເມລິກາເຮົານີ້ລະ ກໍຍ້ອນໃຈມັກ ຂ້ານ້ອຍ ຍ້ອນໃຈມັກເນາະ. ເພິ່ນຈັ່ງວ່າພະຍາຍາມຂຸດຄຸ້ຍ ພະຍາຍາມໃຊ້ຄວາມສາມາດ ແລະ ດຽວນີ້ກໍເປັນນັກຮ້ອງເຕັມໂຕແລ້ວລະ. ເພິ່ນກໍໄປທຸກລັດທຸກເມືອງ ຂໍແຕ່ວ່າພີ່ນ້ອງເຊື້ອເຊີນໄປເນາະ. ຮ້ອງກະມ່ວນ ລຳກະເກັ່ງ ເຂົາໄດ້ຟ້ອນກະງາມ. ອັນນີ້ແມ່ນນັກຮ້ອງຢູ່ເມກາເຮົາເດີເຮີ້ຍເດີ. ອັນນີ້ກະລູກບ້ານຫຼານເມືອງເຮົາທັງພຸ້ນລະ ທັງແກ້ງກອກທັງພຸ້ນລະ ແກ້ງກອກສະຂຶ້ນທ່າມ່ວງພຸ້ນລະເນາະ. ພີ່ນ້ອງທາງເຊຈຳພອນເຮົາພຸ້ນລະ ຄັນຊິເວົ້າແລ້ວ. ຈັ່ງວ່ານ້ອງຄາດາລີນເມືອງໃຕ້ນີ້ ຈັ່ງວ່າ ແຕ່ວ່າມື້ໜ້າຜູ້ຂ້າຊິເອົາຊີດີເພິ່ນມາໂຊໃຫ້ພີ່ນ້ອງເບິ່ງ ເພິ່ນຝາກມາແລ້ວລະ ແຕ່ວ່າຍັງບໍ່ທັນຮອດ. ເພິ່ນວ່າ ຂໍໂທດເດີອາຈານເດີ ວ່າຊັ້ນ ບໍ່ມີເວລາ ບໍ່ໄດ້ໄປຮອດໂພສອອບຟິດວ່າຊັ້ນ. ກໍບໍ່ເປັນຫຍັງດອກເນາະ. ເຮົາຂ່າວໃຫ້ກັນກໍໄດ້ ຫາກວ່າພີ່ນ້ອງສົນໃຈກໍເອົາ ຕິດຕໍ່ເຂົ້າມາກໍແລ້ວກັນ. ກໍຄືມື້ວັນທີ 5 ນີ້ລະ ເພິ່ນກໍຊິໄປພົບພີ່ພົບນ້ອງເນາະ ຢູ່ທີ່ວັດລາວ ທາງອີລີນອຍເນາະ. ອັນນີ້ເພິ່ນກໍຊິໄປຫັ້ນເທົ່າໃດ. ນີ້ຈັ່ງວ່າພີ່ນ້ອງທາງອີລີນອຍ ໂດຍສະເພາະພີ່ນ້ອງທາງຣັອກຟອດເນາະ ກໍຊິໄດ້ເຫັນເພິ່ນຄືກັນຫັ້ນລະ. ຖ້າວ່າຢາກໄດ້ຊີດີເພິ່ນກໍ ອ້າວ ຊ່ວຍກັນເດີເຮີ້ຍເດີ ພີ່ນ້ອງທາງຣັອກຟອດ. ພົບກັບນ້ອງຄັນທະລີເມືອງໃຕ້ ແລະກະນ້ອງແສງຈັນຫິ່ງຫ້ອຍສະຫວັນເນາະ. ອັນນີ້ຈັ່ງວ່າທີ່ວັດລາວພຸດທະລາມ ເມືອງຣັອກຟອດ ກໍບອກເລົ່າສູ່ກັນຟັງ. ເວົ້າມາຮອດນີ້ເວລາກໍ ໂອ້ຍ ຈົນຊິໝົດ ຊິບໍ່ໄດ້ຮອດຟັງເພງຊ້ຳບາດນີ້. ຕາຍ ພີ່ນ້ອງເຊັ່ນຂ່າວຮ້າຍເອົາແລ້ວນີ້. ຂໍຟັງເພງບໍ່ໄດ້ຟັງແລ້ວເນາະ ຍອດຊາຍນີ້ວ່າຊັ້ນ. ບໍ່ເປັນຫຍັງແຫຼະເອີຍ ຊິເປີດໃຫ້ຟັງ. ໄປຟັງສຽງເພງກັນເທົ່ານັ້ນ ຈັກສອງສາມສຽງເພງ ກໍຖືວ່າເປັນການອຳລາພາຈາກໄປໃນຄືນນີ້. ພົບກັນໃໝ່ໃນມື້ອື່ນເນາະ ໃນເວລາ 11 ໂມງຫາໂມງໜຶ່ງ ຢູ່ນີ້ລະ ສະຖານີດຽວກັນນີ້ລະ ຢູ່ລາວແພລະເນັດທີວີເຮົານີ້ລະ ບໍ່ໄດ້ໄປທາງໃດດອກຂ້ານ້ອຍ ຢູ່ກັບລາວແພລະເນັດນີ້ລະ. ຢ່າລືມເດີເດີ 11 ໂມງຫາ 1 ໂມງເນາະ ໃນລາຍການຕີຄ້ອງຮ້ອງເປົ່າ. ສຳລັບຄືນນີ້ກໍຂໍຂອບອົກຂອບໃຈນຳພໍ່ແມ່ພີ່ນ້ອງທຸກໆທ່ານທີ່ຕິດຕາມຊົມແຕ່ຕົ້ນຈົນຈົບ. ກໍຂໍໃຫ້ນອນຫຼັບຝັນດີ ຄິດສິ່ງໃດກໍຂໍໃຫ້ໄດ້ ໃຄ່ສິ່ງໃດກໍຂໍໃຫ້ໝານ ຂໍໃຫ້ໄດ້ພົບແຕ່ຄວາມສຸກກາຍສະບາຍໃຈ ຫາຍຈາກພະຍາດໂລຄາທັງປວງ. ສຳລັບຂ້ານ້ອຍຍອດຊາຍ ພ້ອມດ້ວຍທີມງານທຸກທ່ານຂອງລາວແພລະເນັດທີວີ ຂໍກ່າວຄຳວ່າລາກ່ອນຂ້ານ້ອຍ. ສະບາຍດີ.